ພວກກາຍວາຈາໃຈມັນຄຸມລຽບຮ້ອຍ. ເຮັດອີ່ຫຍັງກໍເຮັດດ້ວຍອຳນາດກິເລດ, ເວົ້າຫຍັງກໍເວົ້າກັນດ້ວຍອຳນາດກິເລດ, ຄິດອີ່ຫຍັງກໍຄິດໄປຕາມອຳນາດກິເລດ. ແລ້ວກໍເຫຼືອອີ່ຫຍັງ ບາດນີ້ເຫຼືອຫຍັງ? ເອົາ ຄຸນພໍ່ຄຸນແມ່ທັງຫຼາຍ ເຫຼືອຫຍັງເຮົານີ້ນະ? ມັນຊິເຫຼືອອີ່ຫຍັງດຽວນີ້ນະ? ກິເລດມັນປຸ້ນເຮົາເດ້, ມັນໂຈນປຸ້ນບ້ານປຸ້ນເມືອງເດ້. ຜູ້ໃດບໍ່ຮັກສາເຮືອນຊານເປັນຈັ່ງໃດລະ? ໂຈນເຂົ້າມາປຸ້ນ ເຫຼືອຫຍັງລະ? ຂອງດີມີຄ່າ ເພັດນິນຈິນດາ ມັນເອົາໄປໝົດ. ມັນເຫຼືອໃຫ້ຜ້າຂາດເນາະ, ຜ້າຂາດຂອງຮ້າງຂອງມັນນັ້ນແຫຼະ ມັນເຫຼືອໄວ້ ບໍ່ເອົາ. ຊັ້ນໃດກໍດີ ກິເລດເຂົ້າມາໃນຈິດໃນໃຈແລ້ວ ມັນເຮັດອີ່ຫຍັງ? ມັນກໍປຸ້ນຄືກັນ. ກິເລດມາປຸ້ນຈິດປຸ້ນໃຈ ປຸ້ນອີ່ຫຍັງແດ່? ປຸ້ນສິນ ປຸ້ນສະຕິ ປຸ້ນສະມາທິ ປຸ້ນປັນຍາ ປຸ້ນສັດທາ ປຸ້ນ ໂອ້ຍ ປຸ້ນສະຕິ ປຸ້ນເບິດເລີຍ. ຄຸນນະທຳອັນໃດມັນກໍມາປຸ້ນ ມາທຳຮ້າຍເບິດ ບໍ່ມີເຫຼືອ. ສະນັ້ນເປັນຈັ່ງໃດຂ້ານ້ອຍ ຈິດໃຈຂ້ານ້ອຍຈັ່ງເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້? ໃຫ້ຊາບວ່າມັນປຸ້ນບໍ່ພໍເດ້ແມ່ຕູ້ເອີຍ, ມັນຍຶດຄອງເດ້, ມັນເຂົ້າໄປຍຶດຄອງເລີຍເດ້. ຖ້າປຸ້ນແລ້ວໜີກໍ ຂ້ອຍກໍບໍ່ເວົ້າຫຍັງເດ້ ຂ້ອຍກໍໄດ້ ມັນຢູ່ຫັ້ນຕໍ່ເດ້. ເນຍ ມັນເຂົ້າໄປສິງ ຄວາມຢາກມັນສິງຢູ່ໃນຈິດໃນໃຈ, ຄວາມໂກດກໍສິງຢູ່ໃນຈິດໃນໃຈ, ຄວາມຫຼົງກໍສິງຢູ່ໃນຈິດໃນໃຈ. ເຫັນບໍ່? ຕັ້ງແຕ່ຕື່ນນອນມາຈົນເຂົ້ານອນ ມັນພາເຮັດເບິດ. ຕັ້ງແຕ່ເກີດຮອດຕາຍ ມັນສິງຢູ່ກັບເຮົາຕະຫຼອດ. ຕັ້ງແຕ່ໄດ້ສັງສາລະວັດມາ ມັນກໍຍັງຢູ່ໃນຈິດໃນໃຈສິງ ຈົນວ່າ ຕ້ອງເວົ້າຈັ່ງຊີ້ວ່າ ພໍ່ອະວິດຊາ ແມ່ຕັນຫາ ພຸ້ນນະ ມັນເປັນເຈົ້າຂອງບ້ານເຈົ້າຂອງເຮືອນໂດຍແທ້ຈິງເລີຍ. ບຸນກຸສົນໃນສະຕິສະມາທິ ດົນໆເກີດແວັບໜຶ່ງ. ເພິ່ນອຸປະມາເໝືອນອັນນີ້ເນາະ, ເຈົ້າຂອງບ້ານເຈົ້າຂອງເຮືອນກັບແຂກເປັນຈັ່ງໃດ? ເຈົ້າຂອງບ້ານກໍນອນຢູ່ເຮືອນນັ້ນ ຢູ່ເຮືອນນັ້ນແຫຼະ ເຝົ້າເຮືອນນັ້ນແຫຼະ. ແຂກມາເນາະ ພີ່ນ້ອງຢູ່ໄກໆເນາະ ມາຢາມ ດົນໆມາຢາມ ມື້ໜຶ່ງກໍເມືອແລ້ວ. ອຸປະມາເໝືອນກິເລດນີ້ນະ ໂລພະ ໂທສະ ໂມຫະ ມັນຢູ່ໃນຈິດໃນໃຈເຮົາຕະຫຼອດ. ດົນໆຄິດເລື່ອງບຸນກຸສົນໜ້ອຍໜຶ່ງ ຢາກເຮັດບຸນຫັ້ນນະ ແວັບ ເຮັດທັນກໍທັນ ບໍ່ທັນກໍແມ່ນແລ້ວໄປເລີຍ ຈືດໄປສະໜິດເລີຍ. ດຽວຊິເຮັດບຸນກະຖິນກ່ອນ ເຮັດບຸນອັນນັ້ນນີ້ກ່ອນ ແລ້ວຊາດເຈົ້າເອີຍ. ຕ້ອງຟ້າວເຮັດລະທັນຢູ່ ຖ້າບໍ່ຟ້າວລະບໍ່ທັນ. ມັນຈະມາຄຸມໝົດຈັ່ງຊີ້ເດ້. ມັນມີໜ້ານ້ຳເນາະ ໜ້ານ້ຳນີ້ນະ ໜ້ານ້ຳມັນປົກດ້ວຍຈອກດ້ວຍແໜ. ມັນມີຈອກມີແໜມັນຄຸມຢູ່. ຖ້າເຮົາຢາກເຫັນນ້ຳວ່າມີຫຍັງຢູ່ໃຕ້ນ້ຳ ເຮົາກໍຟ້າວເອົາມືປັດເບິ່ງ ເນາະ ມີກ້ອນຫີນ ກ້ອນກວດ ມີກ້ອນຫີນ ມີຕົວປາຢູ່ຕົວນີ້. ບາດໜຶ່ງມັນຮຸບເຂົ້າມາເລີຍເດ້. ເບິ່ງໄດ້ບາດໜຶ່ງມັນຮຸບເຂົ້າມາອີກລະ. ຈິດໃຈເຮົາກໍເໝືອນກັນ. ຖ້າຊ່ວງທີ່ມີສະຕິ ມີສະມາທິ ມັນກໍຈະຄິດອີ່ຫຍັງດີໆທັງນັ້ນເດ້. ຄິດຫຍັງດີໆ ບາດໜຶ່ງຮຸບປຶບ ໂອ້ຍ ສົມແລ້ວ ພຸດທະເຈົ້າຕັດວ່າ ປາປັດສະມິງ ລະມະຕິມະໂນ ຈິດຍັງຍິນດີໃນບາບສະເໝີ. ຈິດນີ້ມັນຍິນດີໃນບາບຢູ່ເລື້ອຍໆ. ເພິ່ນອຸປະມາຈິດເໝືອນກະແສນ້ຳ. ກະແສນ້ຳນີ້ໄຫຼລົງໄປທີ່ສູງຫຼືທີ່ຕ່ຳ? ກໍຕ້ອງຕອບວ່າໄຫຼໄປທີ່ຕ່ຳ. ໄຫຼໄປທີ່ຕ່ຳໆຕະຫຼອດ. ກະແສຈິດເດ້ ຈິດເຮົາເດ້ກໍເປັນຈັ່ງໃດ? ກໍໄປທາງຕ່ຳໆ ຄິດແບບຕ່ຳໆ. ນີ້ເປັນອັນນັ້ນເດ້ ເປັນຄືກັນເບິດ. ບໍ່ວ່າຄູບາອາຈານກໍຄິດແບບນີ້. ແຕ່ວ່າບັນຫາມັນຄິດແລ້ວເຮັດນຳບໍ່? ສົ່ງຕາມຫາຢູ່ຕົງນີ້ເດ້. ຖ້າມັນຄິດອີກກໍຢ່າ ມັນບໍ່ເຮັດນຳມັນເນຍ ສຸດຍອດ. ຢ່າໄປເຊື່ອມັນ ກໍຍັງວ່າ ໃຫ້ເປັນຄົນຫົວດື້ຫົວແຂງ ໄປເຊື່ອມັນ. ມັນເບິ່ງກ່ອນ ມັນດີບໍ່ລະນີ້ ຊິເຮັດນຳມັນນີ້. ຄືມີໝູ່ມາຊວນນີ້ ໝູ່ຫຼາຍເນາະ. ຜູ້ທີ່ຊວນໄປລັກກໍມີ ຜູ້ຊວນໄປຂ້າສັດ ຜູ້ຊວນໄປຫຼິ້ນການພະນັນກໍມີ ຊວນໄປກິນເຫຼົ້າກໍມີ ຊວນໄປເຮັດຫຍັງກໍມີ ຟ້ອນລຳວົງມີໝົດ. ຜູ້ຊວນໄປເຮັດບຸນກໍມີ. ເອົ້າ ເຮົາກໍເບິ່ງ ດີ ອັນໃດດີກໍ ອັນໃດດີກໍເຮັດອັນນັ້ນ. ອັນເລື່ອງຊວນເປັນເລື່ອງຂອງເຂົາ ເລື່ອງເຮັດເປັນເລື່ອງຂອງເຮົາ. ຖືກບໍ່ແນວນີ້? ສະນັ້ນກິເລດມັນຈະຊວນເຮົາເຮັດແນວບໍ່ດີບໍ່ງາມ. ເຮົາເບິ່ງພິຈາລະນາເບິ່ງ ໂອ້ ບໍ່ເຂົ້າທ່າ ບໍ່ເຮັດ. ມັນເຄີຍຊວນຂ້ອຍສິກຫຼາຍເທື່ອແລ້ວ. ໂອ້ຍ ຢູ່ເຮັດຫຍັງຂະນ້ອຍ ວ່າຊັ້ນເດ້. ມັນເວົ້າແນວນີ້ເດ້ກັບຂ້ອຍນະ. ມັນໄດ້ຫຍັງກໍແນວນີ້ນະ. ສິກໄປສ້າງຄອບສ້າງຄົວດີກວ່າ. ຖ້າຫາກວ່າຢູ່ຕໍ່ໄປນະ ໄປບໍ່ລອດນະ ຕາຍເດ້ ມັນວ່ານະ. ອອກໄປບໍ່ທັນບ້ານທັນເມືອງນະ. ຂ້ອຍກໍມາພິຈາລະນາເບິ່ງ. ເຮັດຈັ່ງໃດຊິທັນບ້ານທັນເມືອງເນາະ? ຄຳວ່າທັນບ້ານທັນເມືອງຄືຫຍັງ? ໄດ ຂ້ອຍພິຈາລະນາເບິ່ງລະອຽດ ບໍ່ເຮັດ ບໍ່ເຮັດນຳ ຂ້ອຍບໍ່ເຮັດນຳມັນເດ້. ຊວນໄດ້ ໜ້າທີ່ເຈົ້າຊວນໂລດ ຊວນຂ້ອຍກໍຊວນ ຂ້ອຍບໍ່ເຮັດນຳ. ຖ້າຜູ້ໃດເຮັດຈັ່ງຊີ້ໄດ້ ເອີ້ນວ່າຝືນໃຈເຮົາໄດ້ເດ້. ເຮົາຈະຕ້ອງຝືນໃຈຈິດຝືນໃຈເດ້. ບໍ່ແມ່ນເຂົາຊວນໄປເຮັດຫຍັງໄປເບິດ ເຮັດເບິດ ໂອ້ຍ ຕາຍແນວນີ້ນະ. ເນຍ ນັ່ງຢູ່ທາງໜ້ານີ້ນະ ສອງທິດສອງຈານີ້ ເຂົາຊວນສິກກໍສິກນຳນີ້. ໄປສ້າງຄອບຄົວດີກວ່າເນາະ. ເອີ ດີເວີຍ ເຂົ້າທ່າ ວ່າຊັ້ນເດ. ກໍໄປອອດຫຼອດຫັ້ນແຫຼະ ໄປນຳເຂົາອອດຫຼອດ ອາດຫຼາດ. ມັນຊິຈູງໄປຮອດໃສເນາະນີ້ເນາະ? ມັນຊິພາກູໄປໃສເນາະ? ໂອ້ຍ ມັນບໍ່ທຳມະດາເວີຍ. ເຮົາເບິ່ງ ພິຈາລະນາເບິ່ງນະ ມັນຈູງເຮົາໄປເດ້ ຕ່ຳລົງ ດຶງເຮົາເນາະ ດຶງເຮົາຕ່ຳລົງ ເຮັດຈິດເຮົາຕ່ຳລົງ. ມັນຈູງເຮົາໃສ? ກິເລດພວກນີ້ມັນພາເຮົາໄປນະລົກ. ມັນຈູງພາເຮົາໄປອະບາຍ ໄປຕົກນະລົກ ໄປເປັນເປດ ອະສຸລະກາຍ ເດຍລະສານ ມັນນານແລ້ວ. ຖ້າໄປເຊື່ອສະຕິ ສະມາທິ ປັນຍາ ເຊື່ອສິນ ເຊື່ອທຳ ໄປໃສ? ເຊື່ອພະພຸດທະເຈົ້າ ພະເຈົ້າຈະຈູງໄປ ໄປໃສລະ? ໃຫ້ສູງຂຶ້ນ ໄປສະຫວັນ ໄປນິບພານ. ໝູ່ຊົ່ວກັບໝູ່ດີເຊື່ອຜູ້ໃດ? ເຊື່ອໝູ່ດີກໍໄປດີຫັ້ນແຫຼະ ແຕ່ໝູ່ຊົ່ວກໍໄປຊົ່ວແລ້ວ. ຕ້ອງແມ່ນໄປເຊື່ອໝູ່ບັກຂີ້ລັກອະ ພາໄປລັກລອງເບິ່ງແມ້ ພາໄປຕິດຢາເສບຕິດເບິ່ງແມ້ ພາໄປກິນເຫຼົ້າເມົາຢາເບິ່ງແມ້ ເປັນຈັ່ງໃດ? ເສຍເບິດເລີຍ ເຮົາເລະຕຸ້ມເປະເລີຍ. ຈະບອກໃຫ້ ຢ່າໄປເຮັດນຳມັນເດ້ເນາະ. ບູຮານເພິ່ນກໍຍັງເວົ້າເດ້ ຢ່າໄປຍ່າງນຳກົ້ນຂອງຄົນຫິນາຊາດ ມັກຈະນຳຄວາມອຸບາດຮ້າຍມາໃຫ້ເຈົ້າບັດເທື່ອລຸນ. ພະພຸດທະເຈົ້າກໍຕັດໄວ້ ອະເສວະນາຈະປາລານາ ປັນດິຕານາຈະເສວະນາ. ມຸງຄຸນນີ້ 38 ນີ້ ເພິ່ນເອົາຂຶ້ນອັນດັບໜຶ່ງເລີຍເດ້. ອັນດັບໜຶ່ງເລີຍ ຢ່າໄປຄົບຄົນພານ ໃຫ້ຄົບບັນດິດ ເພິ່ນວ່າຊີ້. ຄົບຄົນພານ ຄົນພານກໍນຳໄປຫາຜິດທັນທີເລີຍເດ້ ເພາະເພິ່ນວ່າມືອາຊີບເພິ່ນນະ ເພິ່ນມືອາຊີບນະ ວິຊາສະເພາະຂອງເພິ່ນ ເວົ້າຊົ່ວບໍ ຄິດຊົ່ວບໍ ທຳຊົ່ວ ແມ່ນມືອາຊີບຂອງເພິ່ນ ຄົນພານນັ້ນນະ. ເຮົາໄປເຮັດນຳກໍຊົ່ວໂລດແຫຼະ ເຮົາກໍໄດ້ ຍ່າງນຳກົ້ນກໍຊົ່ວແລ້ວເດ້. ຢ່າໄປຍ່າງນຳກົ້ນຂອງຄົນຜູ້ທ້ອງຍຶງ ມັນຊິຕົດປຶງປື້ ມັນຊິຕົດປຶງປື້ໃຫ້ເຈົ້າປື້ປຶງເໝັນວ່າຊັ້ນ. ມັນຊິຕົດໃສ່ເຈົ້າໃຫ້ເຈົ້າເໝັນ ໃຫ້ເຈົ້າດົມ. ຢ່າໄປຍ່າງນຳກົ້ນຂອງຄົນຫິນາຊາດ ມັນຈະນຳຄວາມອຸບາດຮ້າຍມາໃຫ້ເຈົ້າບັດເທື່ອລຸນ. ຄົນພານເນາະ ພານໄປຫາຜິດ. ຄົບຄົນພານ ຄົນພານໄປຫາຜິດ. ຄົບບັນດິດ ບັນດິດນຳໄປຫາຜົນ. ຄົບຄົນດີມີສີແກ່ຕົວ ຄົບຄົນຊົ່ວພາຕົວມົວໝອງ. ເພິ່ນເວົ້າໄວ້ດີເດ້ ເວົ້າໄວ້ດີ. ຢ່າໄປຄົບຄົນຊົ່ວ ອັບປະລັກ ເສື່ອມສັກສີ. ໃຫ້ຄົບແຕ່ຄົນດີໆ ຈະມີຊີວິດສຸກສັນທຸກຄືນວັນ. ນີ້ ເພິ່ນເວົ້າໄວ້ເບິດ ນັກປາດບັນດິດເພິ່ນ ພະພຸດທະເຈົ້າກໍຕັດໄວ້ເບິດແລ້ວ. ອະເສວະນາຈະປາລານາ ປັນດິຕານາຈະເສວະນາ. ມີແຕ່ເສື່ອມ ມີແຕ່ເສຍຢ່າງດຽວ ຄົບຄົນພານ. ຄົບບັນດິດມີແຕ່ຈະເລີນຢ່າງດຽວ. ເອົາ ມື້ນີ້ເຮົາມາເວົ້າໂຕເຮົາວ່າ ຈິດພານຂອງເຮົານະ ຈິດອັນທະພານ ມັນກໍຊວນໄປເຮັດແຕ່ແນວຊົ່ວໆ ແມ່ນບໍ່? ຈິດອັນທະພານຢູ່ໃນໂຕເຮົານີ້ນະ ບໍ່ແມ່ນຢູ່ທີ່ອື່ນເດ້. ແລ້ວຈິດທີ່ສະຫຼາດຢູ່ໃນໂຕເຮົາມີບໍ່? ມີຢູ່ ແຕ່ໜ້ອຍ. ແລ້ວກໍເພິ່ນກໍບໍ່ລ່ຳໄລຊະດ້ວຍເດ້ ຊວນເຮັດບຸນບໍ່ເຮັດກໍຢ່າ. ແຕ່ວ່າອັນໝູ່ຊົ່ວ ຈິດຊົ່ວນີ້ ມັນຈະຊວນບໍ່ເລີກບໍ່ລາຈັກເທື່ອ ຈັ່ງຊີ້. ສະນັ້ນເຮົາຈະໄປເຊື່ອມັນຫຼາຍ ເສຍຜູ້ເສຍຄົນເນາະ. ເອົາ ມັນພາເຮົາໄປລົກນະລົກນະ. ເອົາເວົ້າພຸດທະພົດໃຫ້ຟັງເດີ ບັດນີ້ເດີ. ພາ ສຸທຸດທັດສັງ ສຸນິບພຸນັງ ຍະຖາກາມະນິປາຕິນັງ ຈິດຕັງ ລັກເຂ ທຳເມ ທະວີຈິດຕັງ ທັດຕັງ ສຸຂາວະຫັງ ເພິ່ນວ່າ ເພິ່ນວ່າແນວນີ້ເດ້. ບັນດິດ ເມທາວີບັນດິດ ເພິ່ງຮັກສາຈິດ ຮັກສາຈິດ ຮັກສາໃຈເຈົ້າຂອງ ຈິດທີ່ມັນເຫັນໄດ້ຍາກ ມັນລະອຽດອ່ອນ. ຍະຖາກາມະນິປາຕິນັງ ມີປົກກະຕິຕົກໄປໃນອາລົມຕ່າງໆ ໃນອາລົມທີ່ໜ້າຮັກ ໜ້າໃຄ່ ໜ້າປາດຖະໜາ ໜ້າຍິນດີ. ຈິດຕັງ ທັດຕັງ ສຸຂາວະຫັງ ຈິດທີ່ຝຶກດີແລ້ວນຳສຸກມາໃຫ້. ພຸດທະເຈົ້າໄດ້ເຕືອນວ່າ ຄົນທີ່ເປັນນັກປາດບັນດິດນີ້ ຮັກສາຈິດເຈົ້າຂອງ ຮັກສາຈິດ ຮັກສາໃຈ ໃຫ້ມີສະຕິ ມີສະມາທິຢູ່ຕະຫຼອດ. ເຮັດອີ່ຫຍັງໃຫ້ມີສະຕິ ມີສະຕິ. ທ ຖ້າເປັນຈັ່ງຊີ້ແລ້ວ ກິເລດກໍບໍ່ມາລົບກວນ ຢູ່ງ່າຍກິນງ່າຍ ສະບາຍສະບາຍເດ້. ປະຕິບັດເປັນນີ້ສະບາຍສະບາຍເດ້ ບໍ່ຫຍຸ້ງບໍ່ຍາກ ບໍ່ຊັບຊ້ອນເດ້. ມີສະຕິຕົວດຽວຢູ່ ໃຈຈັກກະວ່າງ ບໍ່ຫຍຸ້ງອະດີດ ບໍ່ຫຍຸ້ງອະນາຄົດ ບໍ່ໄປຫຍຸ້ງນຳເລື່ອງຜູ້ໃດ ກິນເຂົ້າໂຕໂຊຄວາມໂຕ ບໍ່ໄປໂຊຄວາມເພິ່ນ ບໍ່ໄປວຸ່ນໄປວາຍນຳເພິ່ນ ບໍ່ໄປເບິ່ງຜູ້ໃດ ເບິ່ງໂຕເອງ ເບິ່ງແຕ່ພໍເຈົ້າຂອງ ເຈົ້າຂອງດີບໍ່ດີໝ່ອງໃດກໍແກ້ໄຂ ປັບປຸງ ປ່ຽນແປງ ແກ້ໄຂ ບໍ່ໄປຫຍຸ້ງກັບຄົນອື່ນ ຜູ້ໃດຊິເປັນຈັ່ງໃດກໍຢ່າເຂົາ ບໍ່ສົນໃຈ ເລື່ອງໃຜເລື່ອງມັນ ກິເລດໃຜກິເລດມັນ ກິເລດຜູ້ໃດກໍລາເອົາເອງ. ເຮົານີ້ເປັນບຸກຄົນທີ່ໜ້າສົງສານທີ່ສຸດເນາະ ກິເລດເຕັມໂຕເນາະ ເອົາໂຕຊິລອດບໍ່ເນາະ? ເຮົາຕ້ອງຄິດຈັ່ງຊີ້ໃດ໋ ເລື່ອງຂອງຄົນອື່ນມັນໄປກ່ຽວຫຍັງກັບເຮົາລະ? ແມ່ນບໍ່ລະ? ເຂົາໄດ້ດີມີສຸກກໍເລື່ອງຂອງເຂົາ ເປັນຕົວຢ່າງໃຫ້ເຮົາ. ເຂົາຈະຕົກທຸກໄດ້ຍາກກໍແມ່ນເລື່ອງຂອງເຂົາ ເຂົາເຮັດເອົາເອງ. ເຮົາຕ້ອງຊ່ອຍຕົວເອງກ່ອນດຽວນີ້ນະ. ກຳລັງຈົມນ້ຳຢູ່ນີ້ນະ ເຮັດຈັ່ງໃດຊິເຂົ້າຝັ່ງໄດ້ນີ້? ຟ້າວເຮັດແມ່ນບໍ່ລະ? ຕົວເອງລອຍນ້ຳບໍ່ເປັນ ກໍຍັງຊິໄປຊ່ອຍເຂົາຢູ່ ໂອ້ຍ ກໍລຽບຮ້ອຍເທົ່ານັ້ນແຫຼະ. ເນຍ ເຮົາມາວຸ່ນວາຍກັບຄົນອື່ນ ໄປຈັດແຈງຄົນອື່ນ ໄປຈັດແຈງຄົນອື່ນ ໄປປ່ຽນແປງຄົນອື່ນ ໄປສອນແຕ່ຄົນອື່ນດຽວນີ້ນະ ບໍ່ສອນຕົວເອງ. ຄູບາອາຈານກໍຈຳນວນຫຼວງຫຼາຍອົງ ມົວແຕ່ເທດສອນຊາວບ້ານ ເອົາໄປມາລືມສອນເຈົ້າຂອງ ມັບ ເຂົາສອນຂຶ້ນມັບເລີຍ ບໍ່ເຫຼືອເລີຍ. ເປັນພະພັດລົມນະດຽວນີ້ນະ ເປົ່າໃຫ້ຄົນອື່ນເຢັນ ແຕ່ເຈົ້າຂອງຮ້ອນຈົນໄໝ້ ເປັນພະພັດລົມ. ມົວແຕ່ສອນຄົນອື່ນ ມົວແຕ່ເປົ່າຄົນອື່ນ ບໍ່ເປົ່າຕົວເອງເດ້. ສະນັ້ນເຮົາຕ້ອງເອົາຕົວເອງເດ້. ມີເວລາສອນຄົນກໍສອນ ແຕ່ວ່າເອົາຕົວເອງເປັນຫຼັກນະ. ໃສ່ໃຈຕົວເອງເບິ່ງຢູ່ເລື້ອຍໆ ຢູ່ເລື້ອຍໆ. ເຮົາຢູ່ນຳໝູ່ນຳພວກກໍຢ່າ ເໝືອນຢູ່ຜູ້ດຽວ ເພາະວ່າເຮົາມີສະຕິຢູ່. ພະພຸດທະເຈົ້າໄດ້ຕັດກັບພະເຖລະອົງໜຶ່ງເນາະ. ພະເຖລະອົງນີ້ບໍ່ຫຍຸ້ງກັບຜູ້ໃດເດ້ ນັ່ງນິ່ງຢູ່. ບວດເຂົ້າມາແລ້ວນີ້ບໍ່ຫຍຸ້ງກັບໃຜ ບໍ່ຫຍຸ້ງກັບຜູ້ໃດ. ເອະ ພະເຈົ້າພະສົງສົງໄສອົງນີ້ເວີຍ ອົງນີ້ແປກ ອົງນີ້ນະ ບໍ່ຫຍຸ້ງກັບໃຜ ເປັນຈັ່ງໃດເນາະ? ພະເຈົ້າກໍເລີຍຕັດຖາມວ່າ ເປັນຈັ່ງໃດຄືບໍ່ຄຸຍໝູ່ ບໍ່ຫຍຸ້ງກັບໝູ່? ຂ້ານ້ອຍປະຕິບັດທຳ ວ່າຊັ້ນ. ຄົນປະຕິບັດທຳນີ້ເປັນຈັ່ງຊີ້ ຢູ່ຜູ້ດຽວ ນັ່ງຜູ້ດຽວ ກິນຜູ້ດຽວ ນອນຜູ້ດຽວ ເປັນຊາຍນອນດຽວໂດຍແທ້ຈິງ ບໍ່ຄຸກຄີໝູ່ຄະນະເນາະ ກາຍບໍ່ຄຸກຄີ ບໍ່ຄຸກຄີ ຢູ່ຜູ້ດຽວ. ພະພຸດທະເຈົ້າຕັດສັນລະເສີນອົງນີ້ເດ້ ສາທຸ ຕ້ອງເປັນຈັ່ງຊີ້. ເພິ່ນກໍປະຕິບັດ ເພິ່ນກໍເປັນພະອະລະຫັນດົນແລ້ວແຫຼະນະ. ຜົນຂອງການປະຕິບັດເປັນພະອະລະຫັນ ບໍ່ມີຜູ້ໃດຮູ້ເດ້ ກໍຄືເກົ່າ ເປັນກໍຄືເກົ່າ ກໍຄືເກົ່າເພິ່ນນັ້ນແຫຼະ. ເພິ່ນກໍເລີຍສັນລະເສີນວ່າ ບຸກຄົນຜູ້ນັ້ນຈະນັ່ງຢູ່ທ່າມກາງຜູ້ຄົນເປັນຮ້ອຍເປັນພັນກໍຕາມ ກໍຊື່ວ່າຢູ່ຜູ້ດຽວ ເພາະເພິ່ນຢູ່ມີສະຕິຢູ່ນະ. ຜູ້ໃດໄປຢູ່ປ່າຜູ້ດຽວ ກໍຊື່ວ່າຢູ່ຫຼາຍຄົນ ເພາະຫຍັງ? ມີໝູ່ຫຼາຍວ່າຊັ້ນ ໝູ່ແຕກສວາດສວາດ. ອ້າວ ຫຼັບຕາກໍໄປນຶກແລ້ວເດ້ ນັ່ງໄປຫາໝູ່ຫາພວກ ນຶກໄປແລ້ວເດ້. ຜູ້ໃດລະໝູ່ເຈົ້າ? ກິເລດນັ້ນແຫຼະ ແຕກສວາດສວາດຢູ່ເດ້. ເອົາໄປນຳ ບາດນີ້ເອົາໄປປ່າກໍໄດ້ເນາະ. ມັນກໍບວດນຳໄດ້ ກິເລດຫັ້ນກໍໄດ້. ບວດມັນກໍບວດນຳໄດ້ ໄປປະຕິບັດມັນກໍໄປນຳ ມັນວ່າ ໄປໃສໄປດ້ວຍ ວ່າຊັ້ນວ່ານະ ໄປນຳຕະຫຼອດເລີຍ. ໄປແລ້ວກໍໄປກໍ່ກວນເນາະ. ເອີຍ ຢູ່ປ່ານີ້ກໍເຫງົາເວີຍ ບໍ່ມີໝູ່ ໄປອອກນອກດີກວ່າ. ນີ້ມັນໄປຊວນອອກມາອີກ ຊວນມາອີກແລ້ວ. ຢູ່ໄປກໍບໍ່ໄດ້ຫຍັງ ຫຼັບຫູຫຼັບຕາຊື່ໆ ເວົ້າວ່າ ເບິ່ງດູມັນບອກເດ້. ສະນັ້ນເຮົາເຮັດຈັ່ງໃດເຮົາຈັ່ງຊິບໍ່ຫຍຸ້ງກັບຄົນອື່ນ? ກໍຕ້ອງມີສະຕິ ມີອາລົມກຳມະຖານ ມີອາລົມສ່ວນຕົວ. ພະເຈົ້າສັນລະເສີນວ່າ ຜູ້ໃດອອກຈາກໝູ່ຄະນະໄປເນາະ ບໍ່ຫຍຸ້ງກັບໝູ່ຄະນະ ຖືວ່າກາຍະວິເວກ ເພິ່ນວ່າ ເປັນຄົນສະຫງົບກາຍ. ຜູ້ໃດບໍ່ຫຍຸ້ງກັບໝູ່ ບໍ່ໄດ້ສົນເສເຮຮານະ ຢູ່ນິ່ງໆເນາະ ຢູ່ງຽບໆນິ່ງໆ ບໍ່ວຸ່ນວາຍກັບຜູ້ໃດ ຜູ້ນັ້ນຖືວ່າໄດ້ກາຍະວິເວກແລ້ວ ຄວາມສະຫງົບກາຍແລ້ວ. ຄວາມສະຫງົບກາຍນັ້ນຈະເປັນປັດໄຈໃຫ້ເກີດສະຫງົບຈິດ ເປັນຈິດຕະວິເວກ ສະຫງົບຈິດ. ຄວາມສະຫງົບຈິດນັ້ນແຫຼະເປັນປັດໄຈສະຫງົບກິເລດ. ເນີ້ຍ ມັນເປັນຕໍ່ເນື່ອງກັນໃດ ຕໍ່ເນື່ອງໃດ ບໍ່ຄຸກຄີ ກາຍສະຫງົບ ເນາະ. ກາຍສະຫງົບເປັນປັດໄຈໃຫ້ຈິດສະຫງົບ, ຈິດສະຫງົບເປັນປັດໄຈໃຫ້ກິເລດສະຫງົບ. ເຫັນບໍ່? ຖ້າກາຍບໍ່ສະຫງົບອະ ຈິດສະຫງົບບໍ່? ບໍ່ແຫຼະ. ກາຍບໍ່ສະຫງົບ ຈິດກໍບໍ່ສະຫງົບ, ຈິດບໍ່ສະຫງົບ ກິເລດກໍບໍ່ສະຫງົບຄືກັນ. ນີ້ ເຫັນບໍ່ລະ? ລົມກັນອັນໃດ ມັນກໍໄປຟຸ້ງເລື່ອງນັ້ນແຫຼະ. ເຮົາລົມຄຸຍກັນ ເວລາໄປນັ່ງສະມາທິ ເອົາມາແລ້ວ ເລື່ອງທີ່ລົມກັນມາແລ້ວເດ້. ມາແລ້ວມາອີກ ມາແລ້ວມາອີກ ໂອ້ ຟຸ້ງຢ່າງໃຫຍ່ເລີຍ. ເຮົາຕ້ອງປິດປະຕູ ປິດມັນ. ຮູ້ຈັກສຳລວມເນາະ, ສຳລວມກາຍ ສຳລວມວາຈາ ສຳລວມໃຈ ຫຼື ສຳລວມຕາ ຫູ ດັງ ລີ້ນ ກາຍ ໃຈ. ຖ້າຜູ້ໃດສຳລວມເປັນແລ້ວ ກໍເທົ່າກັບວ່າປິດປະຕູແຫຼະ. ປິດປະຕູຢູ່ໃນບ້ານແລ້ວ ວ່າຕໍ່ໄປ ບໍ່ໄປຫຍຸ້ງກັບຜູ້ໃດແລ້ວບັດນີ້ນະ. ເປັນຈັ່ງໃດ? ບໍ່ມີຜູ້ໃດມາກວນເດ້ເນາະ ແມ່ນບໍ່? ເຮົາປິດປະຕູເບິດທຸກບານເນາະ, ປິດປະຕູປິດໜ້າຕ່າງ ເຂົານັ່ງຢູ່ໃນບ້ານ ເປັນຈັ່ງໃດ? ງຽບກິບ ບໍ່ມີຜູ້ໃດມາກວນ ບໍ່ມີຜູ້ໃດມາວຸ່ນວາຍ. ຢ່າເປີດປະຕູສ່ອງເອົາໄດ້ແຫຼະ ໝູ່ແຕກຊວດໆເລີຍເດ້ນະ. ພຸດທະເຈົ້າຕັດໄວ້ໃນຄາຖາຕ່າງໆ ໂອ້ຍ ມ່ວນຫຼາຍນະ. ທູລັງຄະມັງເອກະຈາລັງອະສະລີລັງ ທຸຫາສະຍັງ ເຍຈິດຕັງສັນຍະເມດທັນຕິ ໂມກຄັນຕິມາລະພັນທະນາ. ຜູ້ໃດສຳລວມຈິດທີ່ມັນທ່ຽວໄປໄກ ທ່ຽວໄປດວງດຽວ ບໍ່ມີສະລີລະ ມີທຳເປັນທີ່ອາໄສ ມີທຳຄືໃຈເປັນທີ່ຢູ່ອາໄສ ຜູ້ນັ້ນຈະພົ້ນຈາກບ່ວງແຫ່ງມານ ວ່າຊັ້ນເພິ່ນວ່າ. ຜູ້ໃດສຳລວມໃຈເປັນ ຜູ້ນັ້ນຈະພົ້ນຈາກບ່ວງແຫ່ງມານ. ບ່ວງແຫ່ງມານກໍຄືກິເລດນີ້ແຫຼະ. ຊີ້ໃດ ຜູ້ໃດສຳລວມໃຈເປັນນະ ເຍຈິດຕັງສັນຍະເມດສັນຕິນະ ໂມກຄັນຕິມາລະພັນທະນາ. ຜູ້ໃດຊົນເຫຼົ່າໃດສຳລວມໃຈເປັນ ຜູ້ນັ້ນຈະພົ້ນຈາກບ່ວງມານ ແມ່ນບໍ່ລະ? ໝາຍຄວາມວ່າມີສະຕິ ສຳລວມໃຈ ບໍ່ນຶກບໍ່ຄິດອີ່ຫຍັງ. ກິເລດທັງຫຼາຍມັນມາທາງຄວາມຄິດເດ້. ເຮົາຄິດປັບມັນມາແລ້ວເດ້ ມັນແຊກເຂົ້າມາທັນທີເດ້. ເໝືອນເຮືອທີ່ມັນຮົ່ວນັ້ນແຫຼະ ຮົ່ວໝ່ອງໃດກໍຊິໄຫຼເຂົ້າຫັ້ນນະ ນ້ຳມັນນະ. ຖ້າເຮືອບໍ່ຮົ່ວ ນ້ຳກໍບໍ່ມີວັນຊິໄຫຼເຂົ້າມາ ບໍ່ໄຫຼ. ສະນັ້ນຈິດຮົ່ວນະ ເຮົາບໍ່ສຳລວມ ບໍ່ປິດປະຕູນະ ບໍ່ປິດຕາ ບໍ່ປິດຫູ ບໍ່ປິດດັງ ບໍ່ປິດລີ້ນ ບໍ່ປິດກາຍ ບໍ່ປິດໃຈ ມັນກໍໄຫຼເຂົ້າມາແຫຼະ. ສະນັ້ນຜູ້ໃດສຳລວມມີສະຕິຢູ່ ຄຳວ່າສຳລວມເປັນຊື່ຂອງສະຕິເດີ ຄຸນແມ່ທັງຫຼາຍ. ຄຳວ່າສຳລວມ ສຳລວມຄືສະຕິນັ້ນເອງ ຕົວດຽວກັນເດ້. ຄຳວ່າບໍ່ປະໝາດຄືຫຍັງ? ກໍຄືສະຕິຕົວດຽວກັນນັ້ນແຫຼະ. ຄຳວ່າບໍ່ຫຼົງກໍຄືມີສະຕິຕົວດຽວນັ້ນແຫຼະ. ທຳມະພຸດທະເຈົ້ານີ້ມີຫຼາຍແງ່ຫຼາຍມຸມເນາະ ມີຫຼາຍແງ່ຫຼາຍມຸມເດ້. ຖ້າເຮົາບໍ່ຮູ້ຈັກນີ້ຊິຫຼົງເດ້. ສະນັ້ນສະຕິນີ້ມັນມີຄຳວ່າຫຼາຍໆ ເປັນຄຳແທນນະ ເອີ້ນວ່າຄຳແທນເນາະ ຄຳໄວພົດ ຄຳເອີ້ນແທນມີຫຼາຍ. ສະນັ້ນເຮົາຕ້ອງເຂົ້າໃຈຕົງນີ້. ສະນັ້ນຜູ້ໃດສຳລວມຈິດເປັນ ຜູ້ນັ້ນຈະພົ້ນຈາກບ່ວງແຫ່ງມານ. ປັດຈຸບັນນີ້ພົ້ນບໍ່? ພົ້ນເປັນຂະນະໆໄປເດ້. ຂະນະໃດເຮົາມີສະຕິກໍພົ້ນ, ຂະນະເຮົາຂາດສະຕິກໍບໍ່ພົ້ນແລ້ວ ມັນມາອີກແລ້ວ. ສະນັ້ນເຮົາຕ້ອງຄອຍຕໍ່ສູ້ ສູ້ລົບຕົບຕີຢູ່ກັບກິເລດນີ້ ລົບຢູ່ຕະຫຼອດ. ພຸດທະເຈົ້ານີ້ເປັນທະຫານເນາະ ເປັນທະຫານທີ່ເກັ່ງທີ່ສຸດ ລົບກັບກິເລດຊະນະ. ມັນມີທະຫານສອງຝ່າຍເດ້ ທະຫານຝ່າຍທາງໂລກກໍລົບກັບຂ້າເສິກສັດຕູເນາະ ພາຍນອກ. ທະຫານພາຍໃນກໍຄືເຮົານີ້ແຫຼະ ເປັນນັກປະຕິບັດ ຄືເປັນຄູບາອາຈານເຮົານີ້ ລົບກັບກິເລດພາຍໃນ ລົບກັບສັດຕູພາຍໃນ ກໍຄືກິເລດນີ້ແຫຼະ ຢູ່ໃນຈິດໃນໃຈເຮົານີ້ ເຮັດຈັ່ງໃດມັນຊິເອົາມັນອອກນັ້ນ ເອົາມັນອອກແລ້ວມັນກໍເຂົ້າມາ ມັນດື້ເດ້. ມີສະຕິມັນກໍແລ່ນອອກໄປ ຂາດສະຕິມັນກໍແລ່ນເຂົ້າມາ ເອົາຢູ່ຈັ່ງຊັ້ນແຫຼະ ເອົາຢູ່ຈັ່ງຊີ້ ລົບກັນຢູ່ຈັ່ງຊີ້ແຫຼະ. ຜູ້ໃດຊິແພ້ ຜູ້ໃດຊິຊະນະກໍຢູ່ຕົງນີ້ແຫຼະ ສູ້ໄປໄລຍະຍາວເນາະ ສະຕິ ສະມາທິ ປັນຍາ ບາລະມີແກ່ກ້າຂຶ້ນແລ້ວ ຂຶ້ນເລື້ອຍໆ ໃນທີ່ສຸດມັນກໍອ່ອນໂຕລົງໄປເລື້ອຍໆ ເລື້ອຍໆ. ອຸປະມາໃຫ້ເຫັນງ່າຍໆ ຄືກິນຢານະ ກິນຢາເນາະ ເຮົາມີໂລກຊຳເຮື້ອ ໂລກປະຈຳຕົວ ເຮັດຈັ່ງໃດຊິເຊົາເນາະ ກໍໄປຫາໝໍແລ້ວກໍກິນຢາ ໄປຫາໝໍກິນຢາ ໄປຫາໝໍກິນຢາຢູ່ຈັ່ງຊັ້ນແຫຼະ ກິນຢູ່ ກິນ ອັນພວກໂລກທັງຫຼາຍກໍຄ່ອຍໆລົດລົງ ລົດລົງ ແລ້ວກໍເຊົາໄປໃນທີ່ສຸດ. ໂລກໃຈກໍຄືກັນ ໂລກໃຈຄືກັນ ຕ້ອງເອົາທຳມະພຸດທະເຈົ້າ ເອົາວິທີປະຕິບັດຈາກພຸດທະເຈົ້າມາ ເອົາທຳມະທີ່ເພິ່ນສັ່ງເພິ່ນສອນມາອົບມາຮົມຈິດໃຈຂອງເຮົາ ໃຫ້ມີສະຕິ ມີສະຕິເຂັ້ມແຂງຂຶ້ນ ໃຫ້ມີພູມຕ້ານທານ ມີພູມຄຸ້ມກັນ ວ່າຊັ້ນຊະໄປ. ພູມຄຸ້ມກັນກໍຄືສະຕິສະມາທິນີ້ແຫຼະ ໃຫ້ມັນເຂັ້ມແຂງຂຶ້ນ ໂລກໄພຄືກິເລດກໍຈະຕ້ອງສະຫງົບລະງັບດັບໄປ. ດຽວນີ້ເຮົາບໍ່ຄ່ອຍໄດ້ຕໍ່ສູ້ກັບກິເລດ ເຮົາປ່ອຍຈິດປ່ອຍໃຈໄຫຼໄປອຳນາດ ບໍ່ສູ້ມັນ. ຖ້າສູ້ຊະນະບໍ່? ຊະນະ. ຖ້າບໍ່ສູ້ຊະນະບໍ່? ບໍ່ຊະນະ. ຖ້າສູ້ນີ້ມີໂອກາດຊະນະເດ້. ເຮົາເຫັນຕົວຢ່າງຫຼືຍັງນະ? ເຫັນຕົວຢ່າງພະພຸດທະເຈົ້າກໍດີ ພະອະລິຍະສາວົກທີ່ຜ່ານມາແລ້ວ ເພິ່ນຊະນະກິເລດຢ່າງລາບຄາບ. ກາຍເປັນຫຍັງລະ? ອະລະຫັງ ເປັນຜູ້ໄກຈາກກິເລດ. ໂອ້ຍ ມ່ວນເດ້ ຄຳວ່າອະລະຫັງນີ້ມັນມ່ວນແທ້ໆ. ເຮົາມີກິເລດ ເຮົາເຮັດໃຫ້ໄກກິເລດໄດ້ບໍ່ ຄຸນແມ່ທັງຫຼາຍ? ເຮັດໃຫ້ໄກກິເລດກໍຕ້ອງມີສະຕິຢູ່. ກິເລດບໍ່ມາຫຍຸ້ງນຳເຮົາເດ້. ບໍ່ທັນເປັນພະອະລະຫັນດອກ ແຕ່ວ່າເຮົາມີສະຕິຢູ່ ກະກິເລດກໍບໍ່ມາກວນແລ້ວ. ຈິດໃຈເປັນຈັ່ງໃດລະ? ສະອາດ ສະຫງົບ ສະຫວ່າງ ເຫັນບໍ່? ຈິດໃຈກໍມີສະຕິວ່າງ ຖ້າແມ່ນນ້ຳກໍໃສປິ້ງ. ຖ້າກິເລດເຂົ້າມານີ້ຂຸ່ນທັນທີເລີຍເດ້. ຂຸ່ນດຳແຫຼດຳໝອງເສົ້າ. ກິເລດນີ້ແປວ່າຄວາມເສົ້າໝອງ ຄວາມເສົ້າໝອງນະ. ກິເລດນີ້ເໝືອນຂີ້ ເໝືອນຄວັນໄຟຫັ້ນແຫຼະ. ເຮົາດັງໄຟໃສ່ກົ້ນໝໍ້ ຄວັນໄຟມາຕິດກົ້ນໝໍ້ແຫຼະ. ແຕ່ກ່ອນໝໍ້ບໍ່ຂາວໆເນາະ ດັງເຂົ້າໄປ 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 ໂອ້ໂຫ ດຳຢ່າງສະໜິດເລີຍ ບໍ່ມີບ່ອນຂາວຈັກໜ່ອຍ. ເຮັດຈັ່ງໃດທີ່ກົ້ນໝໍ້ຈັ່ງຊິຂາວ? ກໍຂັດອອກເທົ່ານັ້ນແຫຼະ ຂັດອອກ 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 ກໍຊິຂາວຂຶ້ນເທື່ອລະເລັກລະໜ້ອຍເນາະ. ໃຈເຮົາກໍຄືກັນ ໃຈດຳອຳມະຫິດຢູ່ດຽວນີ້ນະ. ຜູ້ໃດວ່າເຈົ້າເປັນຄົນໃຈດຳກໍແມ່ນວ່າຖືກແລ້ວ ຂ້ອຍໃຈດຳອຳມະຫິດ ຂ້ອຍນີ້ນະ. ດຳເພາະອຳນາດກິເລດນີ້ ດຳເພາະອຳນາດຂອງກິເລດມັນເຮັດໃຫ້ດຳນີ້. ສະນັ້ນເຮັດໃຫ້ໃຈຂາວຕ້ອງຊັກ ຕ້ອງລ້າງດ້ວຍສະຕິ ດ້ວຍສະມາທິເຫຼົ່ານີ້ອອກມາ. ສະນັ້ນຕ້ອງຈະເລີນເດ້ ຕ້ອງຈະເລີນ ຈະເລີນ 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 ເຮັດໃຫ້ມັນຈະເລີນຂຶ້ນ ສະຕິສະມາທິ. ຕ້ອງຝຶກຕ້ອງຝົນຢູ່ເລື້ອຍໆ ປ່ອຍປະລະເລີຍບໍ່ໄດ້ ປ່ອຍປະລະເລີຍບໍ່ໄດ້. ເພາະຂ້າເສິກສັດຕູຢູ່ຈິດໃຈເຮົານີ້ ມັນຢູ່ໃນຍຶດຄອງ ມັນຍຶດຄອງແລ້ວດຽວນີ້ນະ. ມັນຍຶດຄອງໃຈເຮົາມາແລ້ວ ເຮົາເປັນຂ້າທາດຂອງມັນມາແລ້ວ ຍາວນານແລ້ວ. ໃນສັງສາລະວັດນີ້ເປັນຂ້າທາດຂອງກິເລດ. ເຮັດຈັ່ງໃດເຮົາຊິເປັນນາຍກິເລດໄດ້? ເຮັດຈັ່ງໃດຊິຄຸມກິເລດໄດ້? ຢ່າປ່ອຍໃຫ້ກິເລດຄຸມບໍ່ໄດ້ເດ້. ກິເລດຄຸມເຮົາໄປໃສນະ? ຄຸມໄປໃສລະ? ມັນຄຸມເຮົາໄປໃສ? ຕອບເລີຍວ່າໄປອະບາຍ ບອກຈັ່ງຊີ້ໂລດເດ້. ໄປນະລົກ ໄປເປັນເຜດ ອະສຸລະກາຍ ເດຍລະສານ ແບບນີ້ໂລດເດ້. ຖ້າຕິດສະຕິສະມາທິຄຸມໃຈເຮົາເປັນຈັ່ງໃດ? ໄປສະຫວັນ ໄປນິບພານນີ້. ເອົາແມ່ ເອົາຈັ່ງໃດ? ເອົາເລືອກເອົາດຽວນີ້ແຫຼະ ເລືອກເລີຍນະ ໃຫ້ເລືອກໂລດນະ ເລືອກຂ້າງໂລດນະ ດຽວນີ້ນະ. ຖ້າບໍ່ເລືອກນີ້ແຈບໂລດ ຈະບອກໃຫ້ ແຈບແທ້ໆ ແຈບຄັກໆ. ສະນັ້ນຈິດດວງສຸດທ້າຍນີ້ມີສະຕິຫຼືຍັງ? ຈິດດວງສຸດທ້າຍເຈົ້າ ຖ້າຈິດດວງສຸດທ້າຍບໍ່ມີສະຕິ ເຈົ້າກໍແຈບທັນທີໂລດແຫຼະ. ບອກໄວ້ເລີຍລະ ໂລບຕາຍບໍ່? ໂລບຕາຍອອກໄປເປັນເຜດນີ້. ຫຼົງຕາຍ ໂກດຕາຍບໍ່? ຕົກນະລົກ. ຫຼົງຕາຍໄປເປັນສັດເດຍລະສານ ເປັນຈັ່ງໃດລະ? ຖ້າບໍ່ໂລບ ບໍ່ໂກດ ບໍ່ຫຼົງ ມີສະຕິໄປໃສ? ໄປສຸຄະຕິແຫຼະ. ບໍ່ໄປເກີດເປັນມະນຸດກໍໄປເປັນເທວະດາ. ຖ້າວ່າບຸນຍາບາລະມີເຕັມກໍນິບພານພຸ້ນແຫຼະ. ສະນັ້ນເຮົາຕ້ອງເອົາແລ້ວເດ້ ເລີ່ມເອົາແລ້ວເດ້ ເລີ່ມແລ້ວເດ້ ປ່ອຍບໍ່ໄດ້ເດ້ຕອນນີ້ນະ ປ່ອຍບໍ່ໄດ້ແລ້ວ. ເພາະວ່າໄມ້ໃກ້ຝັ່ງ ນັ່ງໃກ້ຫ້ວຍ ມັນຊິໂງຍລົງມື້ໃດ ແມ່ນບໍ່ລະ? ມັນຊິໂງຍແລ້ວດຽວນີ້ນະ. ແຕ່ລະວັນແຕ່ລະຄືນຜ່ານໄປ ອາຍຸສັ້ນລົງ ສັ້ນລົງ. ມັນຄືເຮົາຕ່ຳຫູກເນາະ ຕ່ຳຫູກນີ້ຂ້າງໜ້າໜ້ອຍເດ້ ຂ້າງຫຼັງຍາວໄປເລື້ອຍໆເດ້. ອາຍຸທີ່ໝົດໄປນີ້ຍາວຂຶ້ນມາເລື້ອຍໆເດ້. ພວກຈັນທອງເທົ່າໃດປີນີ້? 65 ເດ້ ຍາວໄປທາງຫຼັງເດ້ ທາງໜ້າເຫຼືອໜ້ອຍເຂົ້າທຸກທີເດ້ ຕ່ຳຫູກ ທີ່ສຸດແລ້ວເດ້. ຖ້າເປັນຕາເວັນກໍບ່າຍເທົ່າໃດແລ້ວນີ້? ຂ້ອຍກໍໃຫ້ເຈົ້ານີ້ບ່າຍປະມານບ່າຍ 4 ບ່າຍ 5 ໄປແລ້ວເດ້ ຊິຕົກແລ້ວເດ້ນີ້. ມັນຊິລັບພູລຽມພູກັນເນາະ. ຈັ່ງໃດລະ ຍັງແອ່ນໆຢູ່ບໍ່ ຫຼືວ່າຈັ່ງໃດ? ຍັງແອ່ນໆ ຍັງມ່ວນຍັງຊື່ນຢູ່ບໍ່? ຍັງບໍ່ຟ້າວບໍ່ຟັງຍັງບໍ່? ຟ້າວແດ່ ຟ້າວແດ່ ບໍ່ທັນເດ້. ພະພຸດທະເຈົ້າເພິ່ນຕັດສະຮູ້ໄປຫຼາຍອົງແລ້ວ ກໍບໍ່ທັນເພິ່ນຈັກເທື່ອ. ເປັນໄຊຫຼັງຫຼ້າ ບໍ່ໝັ່ນຕາບ ບໍ່ໝັ່ນປາ ຖືກແຕ່ເຕົ່າຢູ່ດຽວນີ້ນະ. ດຽວກ່ອນ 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 ຢູ່ຈັ່ງຊີ້ແຫຼະ. ຈັກຊິເອົາມື້ໃດຕອນໃດບໍ່ຈັກ. ບາງຄົນຍັງຄັກກວ່ານີ້ເດ້. ສາທຸເດີ ຊາດນີ້ຂ້າພະເຈົ້ານີ້ບຸນນ້ອຍດ້ອຍວາສະໜາ ບໍ່ໄດ້ເຮັດບຸນເຮັດທານອີ່ຫຍັງ ຊັ້ນເດ. ຄອບທຸກຄອບຍາກນີ້ແຫຼະ ຂໍສານາໃຫ້ຂ້າພະເຈົ້ານີ້ໄດ້ພົບພະສີອະລິຍະເມດໄຕ ເພິ່ນເວົ້າເດ້. ຂໍໃຫ້ໄດ້ບວດໄດ້ຮຽນ ໄດ້ປະພຶດປະຕິບັດທຳຂ້ານ້ອຍ ປາດຖະໜາຈັ່ງຊີ້. ດີບໍ່ປາດຖະໜາເນາະ? ດີບໍ່? ດີບໍ່ປາດຖະໜາຈັ່ງຊີ້? ກໍດີຫັ້ນແຫຼະ ແຕ່ວ່າພຸດທະເຈົ້າອົງນີ້ຄືບໍ່ເອົາຊັ້ນນະ ຄືບໍ່ເຮັດຊັ້ນນະ ແລ້ວຊິເປັນຕາໄດ້ພົບເພິ່ນຢູ່ບໍ່ລະ? ຂ້ອຍວ່າແນວນີ້ນະບໍ່ຄືເດ້ ມັນບໍ່ຄືເດ້ແນວນີ້ນະ. ມັນຊິບໍ່ຄືປານໃດ ບໍ່ຄືຕອນທີ່ວ່າບໍ່ເຮັດ ມີແຕ່ປາດຖະໜາ ແຕ່ວ່າບໍ່ເຮັດ ກໍຊິໄດ້ແຕ່ປາດຖະໜາ ແຕ່ບໍ່ສົມປາດຖະໜາເນາະ ບໍ່ສົມປາດຖະໜາດອກ. ທຳບຸນບໍ່ປາດຖະໜາຕັ້ງ ຊິເອົາຫຍັງມາເປັນທີ່ເພິ່ງ? ມີແຕ່ປາດຖະໜາບຸນບໍ່ໄດ້ສ້າງໄວ້ ມັນຊິເປັນໄປໄດ້ຮ່ອມຈັ່ງໃດ? ປາດໂທ້ ຄັກບໍ່ເຈົ້າອະ? ມີແຕ່ວ່າ ມີແຕ່ປາດຖະໜາບຸນບໍ່ໄດ້ສ້າງໄວ້ ມັນຊິເປັນໄປໄດ້ບ່ອນຈັ່ງໃດ? ຟັງໃຫ້ດີໆເດ້. ປາດຖະໜາຢາກລວຍ ແຕ່ຂີ້ຄ້ານຄ້າຂາຍຫງາຍມື ມັນຊິມີ ຊິລວຍໄດ້ບໍ່? ປາດຖະໜາຢາກເປັນເຈົ້າເປັນນາຍ ຂີ້ຄ້ານຮຽນໜັງສື ມັນຊິເປັນເຈົ້າເປັນນາຍໄດ້ຈັ່ງໃດ? ປາດຖະໜາຢາກໄດ້ເຂົ້າມີນາຫຼາຍ ບໍ່ເຮັດນາ ຊິໄດ້ຈັ່ງໃດ? ປາດຖະໜາຢາກໄດ້ນັ້ນນີ້ ເປັນພຸດເທວະດາອິນພົມ ປາດຖະໜາພົ້ນທຸກ ບໍ່ສ້າງບຸນສ້າງກຸສົນ ມັນຊິເປັນໄປໄດ້ຈັ່ງໃດ? ເຫດກັບຜົນບໍ່ຕົງກັນເດ້ ບໍ່ສົມກັນ ບໍ່ຕົງກັນເດ້. ທຳນອງນາບໍ່ສົມເຂົ້າຫັ້ນແຫຼະ ເສົາເຮືອນບໍ່ສົມເຄືອ ຜືບໍ່ສົມສາດຫຽນກຽນ ງົວກຽນບໍ່ສົມແອກ ຜີຕາແຮກບໍ່ສົມໄຂ່ຕົ້ມ ງົມລ້ຽງກໍບໍ່ກິນ ພອຍນິນບໍ່ສົມສ້ອຍ ຄໍບໍ່ສົມສ້ອຍ ພອຍນິນບໍ່ສົມປິນ ຜົມກິ້ນໆຫຽນໆ ບໍ່ສົມພວງດອກໄມ້ ແສນຊິເອກກໍບໍ່ງາມ ເພິ່ນວ່າ. ປາດ ເຈັບໃຈຂະໜາດຂ້ອຍກໍໄດ້ເນາະ. ມັນຢູ່ທີ່ເຮົານີ້ເດ້ ມັນຂາດການເຮັດນີ້ເນຍ. ຮຽນຮູ້ກໍຮູ້ແລ້ວ ຟັງກໍຮູ້ແລ້ວ ແຕ່ວ່າບໍ່ເຮັດນີ້ ບັນຫາມັນຢູ່ໝ່ອງນີ້ເດ້. ຄືພະພິກຂຸອົງໜຶ່ງນະ ໄປຫາພະພຸດທະເຈົ້າ ຂໍອາລາທະນາພະອົງເທດໃຫ້ຂ້ານ້ອຍຟັງຄັກໆ ວ່າຊັ້ນ. ເບິ່ງດູ ເຮັດໃຫ້ຄັກໆ ທີ່ພໍຂ້ານ້ອຍຈະປະພຶດປະຕິບັດໄດ້ ວ່າຊັ້ນ. ເບິ່ງດູ ພຸດທະເຈົ້າກໍເວົ້າໃຫ້ເລີຍເນາະ ໂອ້ຍ ໂມຄະບຸລຸດເອີຍ ເພິ່ນກໍວ່າຊີ້ລະໂລດເນາະ. ຕະຖາຄົດກໍເທດໃຫ້ຟັງຢູ່ຊຸມື້ນີ້ເດ້ ເປັນຫຍັງຄືບໍ່ປະຕິບັດ? ເພິ່ນຮ້າຍເລີຍເນາະ ບໍ່ແມ່ນເພິ່ນຮ້າຍດອກ ເຮົາກໍເວົ້າໄປຊັ້ນແຫຼະ ເພິ່ນກໍເວົ້າໃຫ້ວ່າຊັ້ນໄປ. ໂມຄະບຸລຸດຢູ່ໃນໂລກອັນນີ້ ຢູ່ໃນໂລກນີ້ ຕະຖາຄົດເທດໃຫ້ຟັງແລ້ວ ກະຍິນດີພໍໃຈໃນການຟັງເທດນັ້ນ ແລ້ວກະຍິນດີພໍໃຈໃນການຕິດຕາມຕະຖາຄົດຢູ່ ເພິ່ນວ່າຊີ້ ແລ້ວບໍ່ພາກັນປະຕິບັດ ເພິ່ນວ່າຊີ້ ແລ້ວກໍໃຫ້ຕະຖາຄົດເທດຊ້ຳໆຊາກໆຢູ່ນີ້ນະ ເພິ່ນວ່າຊີ້ເດ້. ອົງນັ້ນກໍຍັງບໍ່ເລີກ ຂໍໃຫ້ພະອົງສະແດງທຳໃຫ້ເໝາະກັບອັດທະຍາໄສຂ້ານ້ອຍ ພໍຈະປະພຶດປະຕິບັດໄດ້ຂ້ານ້ອຍ ຂ້ານ້ອຍຈະຕັ້ງສັດຈາທິຖານ ຈະປີກວິເວກ ຈະອອກຈາກໝູ່ຄະນະ ຈະໄປປະຕິບັດຈິງຈັງ ຢືນຢັນຄັ້ງທີສອງ. ພຸດທະເຈົ້າກັບໂມຄະບຸລຸດໃນໂລກນີ້ ກໍເປັນຈັ່ງຊີ້ ຄິດຈັ່ງຊີ້ ຮ້ອງຈັ່ງຊີ້ ໂອ້ ນຳຍັງໄງລະເນາະ ຍັງເຮັດແບບນີ້ຢູ່ ຍັງຍິນດີພໍໃຈໃນການຟັງເທດຢູ່ ຍັງຍິນດີພໍໃຈໃນການຕິດຕາມຕະຖາຄົດໄປທຸກຫົນທຸກແຫ່ງຢູ່ ແລ້ວບໍ່ພາກັນປະຕິບັດ ເພິ່ນວ່າ. ອົງນັ້ນກໍບໍ່ເລີກ ຕື້ອີກ ຂໍອາລາທະນາພະອົງຈົ່ງໂຜດຂ້ານ້ອຍ ໃຫ້ເທດໃຫ້ຂ້ານ້ອຍ ພໍທີ່ຂ້ານ້ອຍຈະປະພຶດປະຕິບັດນຳໄດ້. ຂ້ານ້ອຍຈະປີກວິເວກອອກຈາກໝູ່ຄະນະ ຈະປະພຶດປະຕິບັດຈິງຈັງຂ້ານ້ອຍ. ສາມເທື່ອ ຢືນຢັນຄຳເດີມ ອົງນີ້ກໍໄດ້ ບໍ່ເລີກ. ພະເຈົ້າກໍເອົາລະ ຖ້າເມື່ອເປັນຈັ່ງຊີ້ກໍຊິໄດ້ເທດໃຫ້ຟັງກັນລະເນາະ ອາລາທະນາຫຼາຍກໍໄດ້. ຟັງນະພິກຂຸນະ ເບື້ອງຕົ້ນຂອງການປະພຶດພົມມະຈັນ ຄວນຈະຊຳລະສິນໃຫ້ບໍລິສຸດ. ນີ້ສຳຄັນເດ້ນີ້ເດ້ ສິນ ສະມາທິ ປັນຍານີ້ເດ້. ຕ້ອງເຮັດສິນເຈົ້າຂອງໃຫ້ບໍລິສຸດສາກ່ອນ ເພາະສິນເປັນພື້ນຖານເນາະ. ຈະກ້າວຂຶ້ນບັນໄດສາມຂັ້ນວ່າຊັ້ນໄປ ບັນໄດມີສາມຂັ້ນນີ້ ຄວນຈະຂຶ້ນຂັ້ນໃດກ່ອນ? ຄວນຈະຂຶ້ນຂັ້ນໃດ ຂັ້ນທີໜຶ່ງແມ່ນບໍ່ລະ? ຢ່າໄປໂດດຂຶ້ນຂັ້ນທີສອງທີສາມໄດ້ເດ້ ຂາຊິສິກ ຊິຕົກເຮືອນຕົກຊານເດ້ ຫົວແຕກຕາຍເດ້ ຫົວຟາດພື້ນເດ້ ແມ່ນບໍ່? ມັນຕ້ອງຂຶ້ນໄປຕາມບັນໄດລຳດັບມັນກ່ອນ. ຜູ້ເຈົ້າຄວນຈະໄປຮັກສາສິນສາກ່ອນໃຫ້ມັນໄດ້ກ່ອນ. ເຈົ້າຊິຮຽນ ປ.2 ແມ່ນບໍ່? ເຈົ້າໄປຮຽນ ປ.1 ໃຫ້ຈົບກ່ອນເດີທ້າວເດີ ໝາຍຄວາມວ່າຈັ່ງຊີ້ນະ. ເຈົ້າໄປຮຽນ ປ.1 ສາກ່ອນເດີ. ຢ່າຟ້າວກ້າວຂຶ້ນເທື່ອ ເລີ່ມ ປ.1 ກ່ອນ ເລີ່ມຮຽນເລື່ອງສິນ. ເຂົານິມົນອາດຕະມາໄປເທດຢູ່ທີ່ພູເຂົາຄວາຍ ມີຄູບາອາຈານ ປຕ ປອ ປຕ ປທ ປອ ປະລິນຍາຕີ ປະລິນຍາໂທ ປະລິນຍາເອກ ວ່າຊັ້ນໄປ ມາອົບຮົມຢູ່ຫັ້ນນະ. ຂໍໃຫ້ອາຈານນີ້ເທດໃຫ້ຄັກໆ ວ່າຊັ້ນ. ກໍເລີຍເວົ້າເລື່ອງຄູບາອາຈານຮຽນອີ່ຫຍັງຂະນ້ອຍ ໄດ້ຮຽນຕາມພະພຸດທະເຈົ້າບໍ່? ພະພຸດທະເຈົ້າໃຫ້ຮຽນອັນໃດ? ທຸລະໃນສາສະໜາມີຫຍັງແດ່? ມີສອງຂະນ້ອຍ ບໍ່ມີສາມເດ້ ທຸລະໃນສາສະໜານີ້. ຮຽນພະໄຕປິດົກ ຮຽນພະທຳມະວິໄນ ແລ້ວກໍປະຕິບັດຂະນ້ອຍ ມີເທົ່ານີ້. ແລ້ວຄູບາອາຈານຮຽນອີ່ຫຍັງໄປແດ່ລະນີ້? ລັດຖະສາດ ຄະນິດສາດ ວິທະຍາສາດ ສາດ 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 ຈັກສາດອີ່ຫຍັງແລ້ວ ບໍ່ຮູ້ນຳລະ 18 ສາດ. ສາດອີ່ຫຍັງບໍ່ຈັກ. ບໍ່ແມ່ນຕຳໜິເດ້ ອັນນີ້ເວົ້າຕົງໆເດ້ ເວົ້າໃຫ້ຟັງວ່າ ຂ້ອຍເວົ້າໃຫ້ເພິ່ນຟັງ. ສາດເຫຼົ່ານີ້ພະພຸດທະເຈົ້າບໍ່ໄດ້ສອນຈັກສາດຂະນ້ອຍ. ທີ່ແທ້ແລ້ວພະພຸດທະເຈົ້າຮຽນມາເບິດແລ້ວ ສາດອັນນີ້ ເຫັນວ່າບໍ່ມີສາລະແກ່ນສານ ເພິ່ນເລີຍເຊົາຂະນ້ອຍ. ເພິ່ນລະໄປຮຽນດ້ານທຳມະສາດ. ທຳມະສາດ ທຳມະສາດກໍຄືທຳມະວິໄນນີ້ແຫຼະເນາະ. ຄົ້ນຄວ້າກໍຄືສິນ ສະມາທິ ປັນຍາ. ພຸດທະເຈົ້າໄດ້ຄົ້ນຄວ້າ ໄດ້ປະພຶດປະຕິບັດທຳ ໃນທີ່ສຸດຈົນຈົບ ຈົບທຳມະສາດ ເປັນພະພຸດທະເຈົ້າ. ຂະນ້ອຍກໍຮຽນທຳມະສາດເດ້ ທຳມະສາດເດ້ ທຳມະສາດຢູ່ກຸງເທບ ມະຫາວິທະຍາໄລທຳມະສາດ ບໍ່ແມ່ນຊັ້ນດອກ ບໍ່ແມ່ນຈັ່ງຊີ້. ທຳມະວິໄນນີ້ເອີ້ນທຳມະສາດຊັ້ນດອກ ບໍ່ແມ່ນສາດອັນນັ້ນເດ້. ຮຽນອັນນັ້ນກໍໄຫຼໂລດແລ້ວ ຮຽນນຳສາດນັ້ນນະ. ຮຽນສາດໃດລະ? ຮຽນສາດໃດ? ຮຽນທາງໂລກມັນກໍໄຫຼໄປທາງໂລກເດ້ເນາະ. ຮຽນອັນໃດກໍໄປອັນນັ້ນເດ້ ຈິດເຮົານະ. ເອົາ ສະນັ້ນນີ້ເຮົາຈັ່ງໃດລະບາດນີ້? ກໍເລີຍບອກວ່າ ພະພຸດທະເຈົ້ານີ້ເພິ່ນວ່າຈັ່ງຊີ້ເດ້ ເພິ່ນວ່າ ໄຕສິກຂາ ໄຕສິກຂາ ເພິ່ນໃຫ້ສຶກສາ ສິ່ງທີ່ຄວນສຶກສານີ້ສາມຢ່າງ. ໄຕກໍສາມເນາະ ສິກຂາກໍແປວ່າຄວນສຶກສາ. ສາມຢ່າງມີຫຍັງແດ່? ສີນ ສະມາທິ ປັນຍາ. ໂອ້ໂຫ ສີລະສິກຂາ ຈິດຕະສິກຂາ ພາວະນາເນາະ. ສີນ ສະມາທິ ປັນຍາ ປັນຍາສິກຂາ. ສີນ ສະມາທິ ປັນຍານີ້ຄວນສຶກສາ. ພະເຈົ້າກໍໃຫ້ສອນຈັ່ງຊີ້ເລີຍເດ້ ໃຫ້ໄປຮັກສາສີນ ໃຫ້ປະພຶດສີນສາກ່ອນ. ເຫັນບໍ່ລະ ພໍ່ແມ່ຄູບາອາຈານທັງຫຼາຍ ເວລາເພິ່ນປະຕິບັດທຳ ເພິ່ນຊິຊຳລະຈິດຂອງ ຊຳລະສີນຂອງອັນນັ້ນເດ້. ເຂົ້າປະລິວາດ ຊຳລະສີນ ສະແດງອາບັດ ສະແດງອາບັດແລ້ວກໍເຂົ້າປະລິວາດ ຊຳລະອາບັດນ້ອຍ ອາບັດໃຫຍ່ໃຫ້ເບິດສາກ່ອນ ຄ່ອຍເຂົ້າເດ້. ເຂົ້າປະຕິບັດເດ້. ຖ້າສີນບໍ່ບໍລິສຸດ ໂຖ ຈິດກໍບໍ່ບໍລິສຸດຄືກັນເດ້ເນາະ. ສີນບໍ່ບໍລິສຸດ ແລ້ວຈິດຕະບໍ່ບໍລິສຸດ ໄປບໍ່ໄດ້ ໄຕ່ບໍ່ໄດ້ ໄຕ່ອັນດັບບໍ່ໄດ້. ສະນັ້ນ ສີນບໍລິສຸດແລ້ວກໍ ເພິ່ນກໍເລີຍໃຫ້ຈະເລີນເດ້ ຈະເລີນກຳມະຖານ ຈະເລີນສະຕິປະຖານ ຈະເລີນກາຍ ຈະເລີນເວທະນາ ຈະເລີນຈິດ ຈະເລີນທຳເດີ ພິກຂຸເດີ. ພະອົງນັ້ນກໍເອົາຕາມເນາະ. ພຸດທະເຈົ້າຕັດຈົບປັບ ລາເລີຍ ອົງນີ້ນະ ສົມຢູ່ ສົມເພິ່ນເວົ້າອີ່ຫຼີ ປັບ ໜີແລ້ວເກັບບາດ ເກັບເຂົ້າປ່າເລີຍ ອົງນີ້ນະ. ເຂົ້າປ່າປະຕິບັດຕາມທີ່ພຸດທະເຈົ້າປັບ ເຮັດເອົາຈິງເອົາຈັງ ທັງເວັນທັງຄືນປະຕິບັດ ບໍ່ດົນເວີຍ ອົງນີ້ນະ ເປັນພະອະລະຫັນນັ້ນ ແລ້ວກໍ ພໍເປັນພະແລ້ວກໍກັບອອກມາ ກິດພົມມະຈັນຂ້ານ້ອຍສຳເລັດແລ້ວ. ພຸດທະເຈົ້າ ສາທຸ ເປັນຈັ່ງໃດລະແມ່ຕູ້? ບໍ່ຍາກເດ້. ອັນຄົນທີ່ມັນຍາກນີ້ກໍຄືຍ່າງນຳກົ້ນເພິ່ນ ເພິ່ນວ່າຈັ່ງຊີ້ເດ້. ຍ່າງຟັງເທດນຳກົ້ນເພິ່ນຫັ້ນ ເພິ່ນວ່າ. ອັນໂມຄະບຸລຸດພວກນີ້ນະ ຍິນດີພໍໃຈໃນການຟັງເທດເພິ່ນ ຍິນດີພໍໃຈໃນການຕິດຕາມເພິ່ນ. ເພິ່ນໄປໃສໄປນຳເນາະ. ໄປຟັງເທດເພິ່ນໄປເລື້ອຍໆ ແລ້ວເປັນຫຍັງຄືບໍ່ໄປປະຕິບັດ ເພິ່ນວ່າ. ແຕ່ອົງນີ້ເຮັດນຳ ອົງນີ້ນະ ເຮັດນຳໃດ ໜີເລີຍ ໄປປະຕິບັດ. ມີສະໄໝເນາະ ພຸດທະເຈົ້າຈະປະລິນິບພານ ເພິ່ນປະກາດອອກມາເດ້ ຕະຖາຄົດຈະປະລິນິບພານອີກ ນັບຈາກມື້ນີ້ໄປອີກ 3 ເດືອນ 3 ເດືອນ ຕະຖາຄົດຈະປະລິນິບພານ. ໄຫ້ພະເຈົ້າ ໂອ້ຍ ເສົ້າສະຫຼົດທັງເວດ ພະພຸດທະເຈົ້າຈະປະລິນິບພານແລ້ວ ເຮົາຈະຢູ່ຈັ່ງໃດ ໄປຈັ່ງໃດ ເຮົາຈະເຮັດແນວໃດ? ເອົາລະເດ້ ແມ່ຕູ້ເອີຍ ເອົາລະເດ້ ອັນພວກນີ້ນະ ມີບັນຫາແລ້ວ ເອົາໄປຈັບກຸມສຸມຫົວກັນ ເຮັດຈັ່ງໃດຫື? ທ່ານຜູ້ມີອາຍຸວ່າຈັ່ງໃດ ເຮົາຈະເຮັດຈັ່ງໃດ ໄປຈັ່ງໃດ? ເອົາແນວໃດ ເຮົາຊິຈັດງານສົບເພິ່ນແນວໃດ ເຮັດຈັ່ງໃດ? ເອົາບໍ່ໄດ້ ໄປແຕ່ໃດບາດນີ້. ມີອົງໜຶ່ງຢູ່ຫັ້ນ ໂອ້ ຕາຍລະ ພຸດທະເຈົ້າຈະປະລິນິບພານລະ ເຮົາຈະຢູ່ຊີ້ບໍ່ໄດ້ເດ້ ເຮົາຈະຕ້ອງປະຕິບັດໃຫ້ໝົດກິເລດຕອນທີ່ພຸດທະເຈົ້າຍັງຢູ່ນີ້. ຖືກບໍ່ແມ່ຕູ້ ແບບນີ້ຄິດຖືກບໍ່? ຖ້າເຮົາປະຕິບັດຜິດອີ່ຫຍັງ ຫຼືວ່າມີບັນຫາ ເຮົາກໍຈະໄດ້ມາຖາມເພິ່ນ ມາໃຫ້ເພິ່ນແກ້ ແມ່ນບໍ່ລະ? ຖ້າເພິ່ນປະລິນິບພານໄປແລ້ວ ຊິໄປຖາມໃຜ? ເອົາລະ ອອກເລີຍ ອົງນີ້ນະ ອອກຈາກໝູ່ຄະນະໜີເລີຍ ເຂົ້າປ່າເລີຍ ໄປປະຕິບັດເນາະ. ພວກນີ້ເຫັນ ອົງນີ້ບໍ່ໄດ້ເລື່ອງເດ້ ອົງນີ້ນະ ມັນບໍ່ແມ່ນແນວໃດນີ້ນະ ພະພຸດທະເຈົ້າເພິ່ນປ່ວຍຢູ່ນີ້ນະ ແລ້ວໜີຈາກເພິ່ນເຮັດຫຍັງ ມັນຊິຖືກເພິ່ນນີ້ ບໍ່ຮັກພຸດທະເຈົ້ານະ ອົງນີ້ນະ ວ່າຊັ້ນເດ້. ໃສ່ຂໍ້ຫາເຂົາໄປທັນທີເລີຍ ໃສ່ຂໍ້ຫາທັນທີເລີຍ ຟ້ອງພະພຸດທະເຈົ້າອີກຕ່າງຫາກບາດນີ້ ເພາະຂ້າແຕ່ພະອົງຜູ້ດຽວ ພະອົງນັ້ນບໍ່ທ່າຂ້ານ້ອຍ ບໍ່ຮັກພະອົງເລີຍ ໜີຈາກພະອົງໄປແລ້ວ ເຫັນບໍ່ລະ ໄປຫຼັບຫູຫຼັບຕາ ໜີໄປຈັກໃດ ໄປໃສບໍ່ຈັກ. ໂທ້ ເປັນເລື່ອງຂຶ້ນມາແລ້ວບາດນີ້ ພະເຈົ້າກໍເອົາໄປເອີ້ນມາເບິ່ງດູ ເປັນຈັ່ງໃດ ຄືອົງນີ້ຄືບໍ່ຄືໝູ່ ເພິ່ນກໍວ່າຊີ້ແຫຼະເນາະ. ເພິ່ນຊິມາສອນເດ້ ບໍ່ແມ່ນຫຍັງເດ້ ເພິ່ນຊິມາສອນຄົນເດ້. ພໍອົງນີ້ມາ ພິກຂຸ ເປັນຈັ່ງໃດຄືເຮັດຈັ່ງຊີ້? ຕະຖາຄົດຈະປະລິນິບພານແລ້ວ ຄືບໍ່ມາເຝົ້າຕະຖາຄົດ ຄືບໍ່ມາອຸປະຖາກ ຄືບໍ່ມາເບິ່ງມາແຍງ ເປັນຈັ່ງໃດ ບໍ່ຮັກຕະຖາຄົດບໍ່? ອົງນັ້ນກໍເລີຍ ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍ ຂ້ານ້ອຍມີຄວາມຄິດຈັ່ງຊີ້ ໄດ້ຍິນວ່າພະອົງຈະປະລິນິບພານແລ້ວ ຂ້ານ້ອຍເລີຍຮ້ອນໃຈ ວ່າຕອນຢູ່ພະອົງຢູ່ມັນກະກິເລດຍັງເຕັມໂຕ ຍັງບໍ່ໄດ້ບັນລຸມັກຜົນອີ່ຫຍັງເລີຍ. ຂ້ານ້ອຍຢາກໄປປະພຶດປະຕິບັດໃຫ້ມັນໝົດກິເລດຕອນທີ່ພະອົງຍັງຢູ່ ຂ້ານ້ອຍ ເວລາມີບັນຫາຫຍັງ ຂ້ານ້ອຍກໍຊິໄດ້ໃຫ້ພະອົງແກ້ໄຂໃຫ້ຂ້ານ້ອຍ. ສາທຸ ເຫັນບໍ່ ພິກລັອກບໍ່ແມ່ອອກເອີຍ ພິກລັອກຂຶ້ນມາເລີຍຫັ້ນນະ. ພະພຸດທະເຈົ້າ ສາທຸ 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 ຖ້າຜູ້ໃດ ພະອົງໃດຮັກຕະຖາຄົດ ເຮັດຄືອົງນີ້. ປາ ທຳທ່າຊິຕິເນາະ ເມື່ອກີ້ນີ້ເນາະ ທຳທ່າຊິຕິ ເອົາໄປມາຍ້ອງບາດນີ້ນະ ຕ້ອງເຮັດຄືແນວນີ້ ແນວນີ້ລະແນວຕະຖາຄົດມັກແນວນີ້. ພວກນັ້ນໜ້າແຕກເປັນສຽງໆ ແມ່ຕູ້ເອີຍ ໄປເລີຍ ພິກຂຸເອີຍ ໄປ ໄປປະຕິບັດໂລດ. ອົງນັ້ນກໍໄປປະຕິບັດ ເບິດໜຶ່ງກໍສຳເລັດເປັນພະອະລະຫັນ. ພວກທີ່ຍັງຈັບກຸມກັນກໍບໍ່ໄປໃຕ້ໄປເໜືອ ແມ່ຕູ້ເອີຍ ໄຫ້ ໂອ້ຍ ເຮັດຈັ່ງໃດເຮົາ ເອົາຈັ່ງໃດ ເອົາຈັ່ງໃດ ບໍ່ໄປໃຕ້ໄປເໜືອ ໄອ້ພວກນີ້ນະ ວຸ່ນວາຍ ເອີ້ນວ່າວຸ່ນວາຍ ພວກວຸ່ນວາຍ ພວກຄິດຫຼາຍເວົ້າຫຼາຍ ພວກວຸ່ນວາຍພວກນີ້ນະ ໄປໃສບໍ່ລອດ ເຮັດຫຍັງກໍບໍ່ສຳເລັດ. ຄົນເວົ້າຫຼາຍ ຄິດຫຼາຍ ບໍ່ສຳເລັດເຮັດຫຍັງ ຕ້ອງເຮັດຫຼາຍເນາະ. ບັນຫາປັດຈຸບັນນີ້ນະ ບໍ່ວ່າທາງໂລກທາງທຳນະ ມັນມີບັນຫາສອງຄົນພວກນີ້ແຫຼະ ພວກເວົ້າຫຼາຍຄິດຫຼາຍນີ້ ມັນເຮັດອີ່ຫຍັງບໍ່ໄດ້ຢູ່ດຽວນີ້ນະ. ບັນຫາເກີດກັບຜິດກັນກໍຍ້ອນພວກເວົ້າຫຼາຍຄິດຫຼາຍນີ້ແຫຼະເດ້ ຄິດໄປຄິດມາແລ້ວບໍ່ເຮັດຊ້ຳ ເມື່ອຍ ຄິດຈົນທໍ້ ທໍ້ແລ້ວກໍບໍ່ເຮັດ. ກາງຄືນເປັນຂວັນ ກາງວັນເປັນແປວ. ເບິ່ງດູຄວາມຄິດຂອງເພິ່ນນະ ຄິດຈົນເກີດເປັນ ເກີດໄຟເກີດແປວພຸ້ນ ມັນຈະທຳມະດາລະ. ເຮົາກໍຄືກັນລະ ຄິດຈັ່ງຊີ້ລະ ເຮັດຈັ່ງໃດ ໄປຈັ່ງໃດ ຊິຫ່ວງນັ້ນ ຜູ້ນັ້ນຈະເອົາຜູ້ນັ້ນ ຜູ້ນັ້ນຈັ່ງໃດ ຜູ້ນີ້ຈັ່ງຊັ້ນ ຢູ່ນັ້ນເລື່ອງຄົນອື່ນມາເອົາເປັນເລື່ອງຂອງຕົວເອງຈົນໄດ້ ບາບຄົນອື່ນກໍມາເປັນບາບຂອງເຈົ້າຂອງຊະ. ຕົວເອງບາບກໍພໍແຮງແລ້ວ ຍັງເອົາບາບຄົນອື່ນມາເປັນອີກ. ເຂົາເຮັດອີ່ຫຍັງບໍ່ດີກໍດ່າ ມັນຕາຍໂຫງຕາຍຫ່າໄປຊະ ສົມນ້ຳໜ້າມັນ. ເບິ່ງດູ ມັນກ່ຽວກັບເຈົ້າຂອງອີ່ຫຍັງຕົວທີ່ໃດລະ? ເຂົາເຮັດດີກໍບໍ່ຕິອີກ. ໂອ້ຍ ມັນເຮັດດີເອົາໜ້າຕົວນະ ມັນມາຈົບມາແຈງເອົາແຕ່ຊິເອົາ ເບິ່ງດູ ເລີຍບໍ່ມີເວລາຊິເຮັດດີຄິດດີຫຍັງເລີຍເດ້. ມົວແຕ່ໄປຫຍຸ້ງກັບຊາວບ້ານຊາວເມືອງເຂົາເຈົ້າຫັ້ນ ເຂົາປະທ້ວງຢູ່ໃສກໍປະທ້ວງນຳບາດ ເອົາເບິ່ງດູ. ບໍ່ສົມຄວນນະ ນີ້ມາຍຶດອຳນາດນະ ນີ້ນະ ນີ້ນະ. ເອົາແລ້ວໃດ ບາດນີ້ເອົາແລ້ວໃດ ເຂົ້າຝ່າຍໃດຝ່າຍໜຶ່ງແລ້ວເອົາແລ້ວ. ເຫັນມວຍຕີກໍຕີນຳມວຍ ບັກນີ້ມັນບໍ່ຕ້ອງຄວາມສົມຄວນຊະນະນະ ບັກອັນນີ້ນະ ມັນຕີດີ ບັກນັ້ນມັນບໍ່ຊະນະ ມັນກຳມະການຂີ້ໂກງ ເອົາແລ້ວ. ມັນຊິກ່ຽວຫຍັງ? ຝົນຕົກຟ້າຮ້ອງຢູ່ໃສກໍເອົາມາເປັນຂອງເຈົ້າຂອງໝົດ. ປ້າ ຝົນບໍ່ໜາໄປຕົກບ່ອນນັ້ນ ຈະພັດແຮງປານນີ້ນະ ເຮັດໃຫ້ບ້ານໃຫ້ເມືອງຈິບຫາຍ ເອົາອີກແລ້ວ. ມັນເປັນເລື່ອງຂອງເຮົາໝົດຈັ່ງໃດ? ໂລກນີ້ເອົາມາເປັນຂອງເຮົາໝົດແລ້ວບໍ? ອັນນີ້ຄົນວຸ່ນວາຍ. ສະນັ້ນມີສະຕິຢູ່ຢ່າງດຽວພໍແລ້ວ. ຄືພະເຖລະອົງນີ້ລະ ໂອ້ ພະພຸດທະເຈົ້າຈະນິບພານແລ້ວ ຢູ່ຊີ້ບໍ່ໄດ້ລະ ປະໝາດໂພດເວີຍ ໄປລະ ໄປປະຕິບັດດີກວ່າ. ໃນທີ່ສຸດກໍສຳເລັດແລ້ວເດ້. ພວກທີ່ຈັບກຸມສຸມຫົວກັນບໍ່ໄປ ຍັງມີອີກເດ້ ຍັງບໍ່ໄປເດ້ ພະພຸດທະເຈົ້າວ່າຍັງບໍ່ໄປອີກເດ້. ເບິ່ງດູ ສົມແລ້ວພະພຸດທະເຈົ້າດ່າ ໂມຄະບຸລຸດໃນໂລກນີ້ ຍິນດີພໍໃຈໃນການເຝົ້າຕະຖາຄົດ ຍິນດີພໍໃຈໃນການຕິດຕາມ ຍິນດີພໍໃຈການຟັງເທດຢູ່ນີ້ນະ ບໍ່ໄປປະຕິບັດ ແມ່ນບໍ່ແມ່ຕູ້? ເຈົ້າວ່າຖືກບໍ່ນີ້? ເພິ່ນເທດໃຫ້ຟັງປານນັ້ນກະຈະເຂົ້າໃຈແລ້ວຕິບໍ? ພໍໄປລົງມືເຮັດໄດ້ແລ້ວຕິບໍ? ຊິຮຽນໄປຮອດໃສ? ຈົບດັອກເຕີໃດກໍໄດ້ແລ້ວ. ບາງຄົນຮຽນສູງຈົນເຮັດຫຍັງບໍ່ເປັນ ໂງ່ຄືເກົ່າ ເຮັດນາກໍບໍ່ເປັນ. ເຮັດຫຍັງບໍ່ເປັນເລີຍ ຮຽນແຕ່ຢ່າງດຽວ. ພຸ້ນນະ ປະລິນຍາເພິ່ນຕິດຂ້າງຝາ ລັບຊາບຢູ່ ແຕ່ເຮັດຫຍັງບໍ່ເປັນ ເຮັດນາເຮັດຫຍັງ ຫາກິນບໍ່ກຸ້ມປາກ. ຮຽນມາຫຍັງອັນນີ້? ເອີ້ນວ່າແບບແຂນະ ຮຽນແບບຫາງແຂນະ. ອັດສະຈັນໃຈແຄ່ຫາງຍາວໆ ສ່ຳບໍ່ໄດ້ຫ້ອງນັ່ງ ວ່າຊັ້ນ. ບາດກະຕ່າຍຫາງແປໆ ກະຕ່າຍຫາງກ້ອມໆ ສ່ຳບໍ່ໄດ້ນັ່ງຫ້ອງ. ເບິ່ງດູ ອວດຫາງພຸ້ນແລ້ວ ມັນໄປທາງໃດກໍລາກຫາງ ມັນກວາດຫາງ ໂຊຫາງ ຟາດຫາງເນາະ. ແລ້ວບໍ່ໄດ້ປະໂຫຍດອີ່ຫຍັງ ອັນຫາງຫັ້ນນະ ໜັກລ້າໆ. ກະຕ່າຍຫາງແປໆ ກະຕ່າຍຫາງກ້ອມໆ ທຳມະດາເນາະ ເວລານັ່ງປັບ ເອົາສຽບໃສ່ກົ້ນປັບ ໂອ້ຍ ນິ້ມເດ້ ຫາງກູນີ້ ນັ່ງສະບາຍ. ນີ້ ມີປະໂຫຍດດອກ ຫາງແປໆກໍໄດ້. ຫາງຍາວບໍ່ໃຊ້ ມັນຊິໄດ້ປະໂຫຍດອີ່ຫຍັງກໍ? ລາກອວດບ້ານອວດເມືອງ ມີຄວາມຮູ້ຖົມຫົວຖົມຫາງ ມີຄວາມຮູ້ຖົມພວງ ເຕັມພຸງພຽງປາກ ສອນຕົວເອງບໍ່ໄດ້ ຜູ້ໃດຊິຍ້ອງເຈົ້າວ່າດີ? ເອົາ ນີ້ ເພິ່ນວ່າຊີ້ເດ້ ມີຄວາມຮູ້ຖົມຫົວ ເອົາຕົວບໍ່ລອດ ມັນຊິມີປະໂຫຍດອີ່ຫຍັງ? ເອົາລອງເບິ່ງດູ ມີຄວາມຮູ້ຮຽນມາເບິດໂລກອັນນີ້ ແຕ່ວ່າເອົາຕົວບໍ່ລອດ ຕົກນະລົກຄືເກົ່າ ແມ່ນບໍ່ລະ? ໄປຕົກອະບາຍຄືເກົ່າ ມັນຊິມີປະໂຫຍດຫຍັງ? ຮຽນມາເມື່ອຍລ້າໆ ຕົວນີ້ນະ ແຮ່ງຮຽນແຮ່ງເພີ່ມກິເລດ. ເອົາ ເຮັດເບິ່ງດູ ເອົາ ເຈົ້າອະ ຮຽນທຳມະສາດນີ້ນະ ສາຍທຳມະສາດ ຮຽນແລ້ວ ທຳມະພະພຸດທະເຈົ້າເປັນໄປເພື່ອລົດລະເລີກກິເລດ ເປັນໄປເພື່ອທຳລາຍກິເລດ. ຜູ້ໃດປະພຶດປະຕິບັດຕາມທຳພະພຸດທະເຈົ້ານີ້ ຈະລົດລະເລີກກິເລດເດ້ ກິເລດລົດລົງ ລົດລົງ ລົດລົງເດ້ ແມ່ນບໍ່? ພະພຸດທະເຈົ້າເພິ່ນເຮັດມາແລ້ວ ເປັນຕົວຢ່າງແລ້ວ ສຳເລັດແລ້ວ. ພະອະລິຍະສາວົກສຳເລັດໄປໝົດແລ້ວ ກໍເຫຼືອແຕ່ເຮົານີ້ ພວກຫາງຍາວນີ້ ພວກເຮົານີ້ນະ ຄິດຫຼາຍ ເວົ້າຫຼາຍ ພວກນີ້ນະ ວຸ່ນວາຍ ບໍ່ວ່າງ ວຸ່ນ. ຖ້າວ່າງກໍບໍ່ວຸ່ນແຫຼະ ຖ້າວ່າງກໍວ່າງ ບໍ່ວ່າງກໍວຸ່ນ ຢູ່ໃນນີ້ແຫຼະ ວຸ່ນວາຍ ຫຍຸ້ງກັບເລື່ອງຄົນອື່ນ. ເຈົ້າເຮັດບໍ່ດີ ເຈົ້າເຮັດຈັ່ງຊັ້ນຈັ່ງຊີ້ ສອນແຕ່ຄົນອື່ນເຮັດບໍ່ໄດ້. ອ້າວ ຢາກໃຫ້ຄົນທັງໂລກເຮັດຄືເຈົ້າຂອງ ເບິ່ງດູ ເບິ່ງດູເພິ່ນນະ ບໍ່ແມ່ນທຳມະດາເດ້ ຕິຄົນທັງໂລກ ເອົາ ຈັ່ງຊັ້ນຈັ່ງຊີ້ ຄືບໍ່ຄືເຮັດຄືຂ້ອຍແດ່ແມ່ ເຮັດຈັ່ງຊັ້ນຊີ້. ອ້າວ ມັນຊິຄືໄດ້ຈັ່ງໃດ ຄົນລະຄົນກັນເນາະ ກໍຍອມຮັບໄດ້ແມ່ເວີຍ ມັນບໍ່ຄືກັນ ກໍຍັງວ່າ ຕ່າງຄົນຕ່າງຄິດ ຕ່າງຈິດຕ່າງໃຈ ກໍຍັງວ່າ ໄປຫຍຸ້ງກັບເຂົາເຮັດຫຍັງ? ບໍ່ຕ້ອງໄປແກ້ຜູ້ໃດ ແກ້ເຈົ້າຂອງນີ້ດີທີ່ສຸດ. ເບິ່ງເຈົ້າຂອງ ຕິເຈົ້າຂອງນີ້ແຫຼະ. ນັກປາດບັນດິດເພິ່ນວ່າຈັ່ງໃດ? ອາດຕານະ ທຳມະຍະຕິ ປັນດິຕາ ບັນດິດຝຶກຕົນ ສອນຕົນ. ເດ້ ບັນດິດນັກປາດນີ້ເພິ່ນຝຶກຕົວເອງ ສອນຕົວເອງເດ້ ບໍ່ໄດ້ສອນຄົນອື່ນເດ້. ຜູ້ໃດວຸ່ນວາຍຄົນອື່ນເປັນຄົນພານ ເພິ່ນວ່າ ຄົນພານເນາະ ພານຢູ່ໃນໂຕ ພໍແຮງແນ່ ພານນອກໂຕອີກເດ້ຫັ້ນແຫຼະ. ຊິໃຫ້ຄົນອື່ນມາເປັນຄືເຈົ້າຂອງ ມັນຊິໄປໄດ້ຈັ່ງໃດ? ເຮົາຍັງບັງຄັບຕົວເອງບໍ່ໄດ້ ແມ່ນບໍ່ລະ? ຈະໄປບັງຄັບເຂົາເຮັດຫຍັງ? ເຂົາບັງຄັບເຈົ້າໄດ້ ເຈົ້າກໍບັງຄັບໃຫ້ເຂົາໝົດກິເລດຊະແມ້. ເຈົ້າກໍບໍ່ດີຄືກັນນະ ເຈົ້າເວົ້າໃຫ້ເຂົາຄົນອື່ນນະ ເຈົ້າຕີຄົນອື່ນ ເຈົ້າກໍບໍ່ດີຄືກັນ. ນີ້ ຕ້ອງເປັນຈັ່ງຊີ້ ແລ້ວຕ້ອງມາຫາຕົວເອງ ມານ້ອມເຂົ້າມານີ້ ໂອປະນະຍິໂກນີ້ນະ ນ້ອມເຂົ້າມາໃສ່ໂຕນີ້ນະ ທຳມະພຸດທະເຈົ້າດຽວນີ້ນະ ນ້ອມເຂົ້າມາ ນ້ອມເຂົ້າມາ. ໄປເທດງານສົບມື້ວານນີ້ກໍບອກວ່າ ເຮົາມາງານສົບນີ້ມາເຮັດຫຍັງ? ມາເຮັດຫຍັງງານສົບນີ້? ໄດ້ອີ່ຫຍັງ? ຄົນຕາຍສອນອີ່ຫຍັງເຮົາແດ່ນີ້? ກໍເລີຍເວົ້າເນາະ ຫຼວງພໍ່ທີ່ຕາຍນະ ມໍລະນະພາບນີ້ ກຳລັງສອນເຮົາຢູ່ດຽວນີ້ນະ ສອນວ່າ ດຽວນີ້ຂ້ອຍຕາຍແລ້ວ ຂ້ອຍນະ ຂ້ອຍບໍ່ຫາຍໃຈ ຂ້ອຍນອນຕາຍຢູ່ນີ້ ຕໍ່ໄປແມ່ນພວກເຈົ້າ ວ່າຊີ້ ພວກເຈົ້າໄດ້ຕາຍນະ ຕໍ່ໄປນະ ແຕ່ວ່າໝູ່ເຈົ້າເຮັດບຸນກຸສົນໄວ້ຫຼືຍັງນີ້ ກ່ອນຕາຍນີ້? ຖ້າບໍ່ເຮັດບຸນ ຟ້າວເຮັດເດ້ ເພິ່ນວ່າຈັ່ງຊີ້ເດ້. ເອົ້າ ເພິ່ນຕາຍເປັນຢູ່ບໍ່ຈະ? ອ້າວ ຂ້ອຍເວົ້າແທນເພິ່ນນະ. ເຈົ້າກໍຊ່າງມາສໍ້ເນາະ ແມ່ອອກບາງຄົນກໍຈ້າເປັນຕາຊັງເດ້ ຂ້ອຍກໍງຶດຢູ່ເດ້ ພວກແມ່ອອກນີ້ກໍຈັ່ງໄຫ້ຂະໜາດບາງເທື່ອນະ. ອາຈານເພິ່ນເວົ້າຊັ້ນນີ້ບໍ່ ເບິ່ງດູ ເພິ່ນເວົ້າທຳມະນະ. ບໍ່ພໍເພິ່ນເວົ້າຊັ້ນນີ້ດີບໍ່ ພໍ່ວ່າຢູ່ ເບິ່ງດູ ມັນບໍ່ແມ່ນຂ້ອຍເວົ້າແທນເພິ່ນ. ເພິ່ນເປັນຄູໃຫຍ່ ເພິ່ນສອນເຮົານະ. ຕອນນີ້ເພິ່ນຕາຍແລ້ວ ເພິ່ນຕາຍແລ້ວ ຕໍ່ໜ້າແມ່ນໝູ່ເຈົ້າ ເຮົານີ້ແຫຼະ ໝູ່ເຮົານີ້ຈະຕາຍຄືເພິ່ນ ແມ່ນບໍ່ລະ? ເວົ້າຊີ້ຜິດຢູ່ບໍ່ຊັ້ນດອກ? ແລ້ວບັດນີ້ເພິ່ນສອນອອກໄປວ່າ ກ່ອນຈະຕາຍເຮັດອີ່ຫຍັງໄວ້ແດ່ລະ? ເຮັດອີ່ຫຍັງໄວ້ແດ່? ເຮັດບຸນກຸສົນໄວ້ແດ່ບໍ່? ສິ່ງທີ່ມີສາລະແກ່ນສານ ທີ່ເປັນທີ່ເພິ່ງ ຈ້າງທີ່ເພິ່ງໃນພົບໜ້ານະ ມີແລ້ວບໍ່? ສະບຽງທີ່ໄປສູ່ສະຫວັນນິບພານມີແລ້ວບໍ່? ເພິ່ນວ່າຈັ່ງຊີ້ ເພິ່ນສອນຈັ່ງຊີ້. ເຮົາກໍຕ້ອງມາຮຽນຮູ້ ບໍ່ແມ່ນມາກິນເຫຼົ້າເມົາຢາ ຟົດສະໜັ່ນນັ່ນເນືອງ ມາຫຼິ້ນໄພ້ຈັ່ງຊີ້. ເບິ່ງດູນີ້ ວົງໄພ້ວົງເຫຼົ້າສະສາຍຢູ່ນຳໝູ່ນັ້ນ ບໍ່ສະຫຼົດສັງເວດຈັກໜ້ອຍເລີຍ ບໍ່ນ້ອມເຂົ້າມາຫາໂຕ ບໍ່ໂອປະນະຍິໂກຈັກໜ້ອຍ. ນ້ອມເຂົ້າມາແມ້ ນ້ອມເຂົ້າມາ ໂອ້ ເຮົາກໍຊິເປັນຄືເພິ່ນແລ້ວເນາະ ເພິ່ນຕາຍໄປແລ້ວ ຕໍ່ໄປເຮົາກໍຊິຕາຍແລ້ວເນາະ. ຄວາມຕາຍ ຄວາມເກີດຄູ່ກັບຄວາມຕາຍເນາະ. ອີກບໍ່ດົນບໍ່ນານເນາະ ເຮົາກໍຈະຕາຍແລ້ວເນາະ. ຄຸນງາມຄວາມດີ ເຮັດຈັ່ງໃດເຮົາຊິພົ້ນທຸກເນາະ? ເຮັດຈັ່ງໃດຈະພົ້ນນະລົກ ພົ້ນອະບາຍເນາະ? ເຮົາເກີດມາກໍບໍ່ໄດ້ເຮັດອີ່ຫຍັງໃຫ້ຕົວເອງທີ່ດີທີ່ງາມເນາະ. ເຮົາຟ້າວເຮັດຊະຕອນນີ້ເປັນຈັ່ງໃດເນາະ? ສະຫຼົດສັງເວດເກີດຂຶ້ນມາ. ທີ່ກໍຄືເດ້ເວີຍ ແມ່ນບໍ່ລະ? ແລ້ວບໍ່ເຮັດ ອັນນີ້ ຈັ່ງຊີ້ເດ້ ມັນເປັນບັນຫາຈັ່ງຊີ້ເດ້. ກໍເລີຍເທດເລື່ອງນີ້ແຫຼະເນາະ ໃຫ້ເຂົາເຈົ້າຟັງ. ສະນັ້ນເຮົາກໍເໝືອນກັນເນາະ ເຮົາກໍຄວນຈະເໝືອນກັນ. ວັນຄືນຜ່ານໄປ ເພິ່ນຍັງວ່າຊີ້ເດ້ ຈວບມື້ລາຕີມ້ຽນ ຂວບມື້ລາຕີມ້ຽນ ວຽນມາເປັນມື້ໃໝ່. ຊີວິດນັບມື້ໃກ້ເຜົາໄໝ້ມອດຊີວັງ. ເຈົ້າຢ່າໄດ້ຄິດກໍ່ຕັ້ງທຳບາບໜາໜັກ ໃຫ້ເອົາບຸນກຸສົນເປັນສະຫາຍຮ່ວມຮຽງຄຽງຊ້ອນ. ເຈົ້າຊິໄປເໜືອຫຼືໄປໃຕ້ ໃຫ້ເອົາບຸນໄປເປັນໝູ່. ບຸນກຸສົນຊິຊ່ອຍຍູ້ສູ່ຊ້ວນຊາດຊິມາ. ເຫັນບໍ່ລະ? ວັນຄືນຜ່ານໄປ ເຮັດໃຫ້ຊີວິດຂອງເຮົາ ອາຍຸຂອງເຮົາສັ້ນລົງ ສັ້ນລົງ ໝົດໄປ ໝົດໄປ. ເໝືອນທຽນທີ່ເຮົາຈຸດໄວ້ ມັນກໍໝົດລົງ ໝົດລົງ ໝົດລົງເດ້. ແສງກໍໝໍ້ເຂົ້າ ໝໍ້ເຂົ້າ ໃນທີ່ສຸດກໍດັບໄປ. ທຽນຈຸດໄວ້ເມື່ອໃດດັບ ເມື່ອທຽບກັບຊີວິດບໍ່ຜິດພັນ. ຊີວິດນ້ອຍຍ່ອຍຍັບໄປຄືນວັນ ສິ້ນເຊື້ອພັນກໍດັບເໝືອນກັບໄຟ. ມັນກໍເໝືອນດັບໄປເນາະ ເໝືອນໄຟນັ້ນ ແປວທຽນລະລາຍແທງ ເພື່ອເປັ່ງແສງອັນອຳໄພ. ຊີວິດມາລາຍໄປ ຖິ້ມອີ່ຫຍັງໄວ້ແທນ. ທຽນນີ້ມັນຈະໄໝ້ໄປເພື່ອເປັ່ງແສງເດ້. ທຽນທີ່ເຮົາຈຸດນີ້ ທີ່ມັນໄໝ້ລົງໄປນີ້ນະ ມັນເພື່ອເປັ່ງແສງໃຫ້ຮຸ່ງເດ້. ເພິ່ນວ່າ ທຽນລະລາຍແທງ ເພື່ອເປັ່ງແສງອັນອຳໄພ. ຊີວິດມາລາຍໄປ ຖິ້ມອີ່ຫຍັງໄວ້ແທນ. ແປວ່າຊີວິດເຮົາໝົດໄປນີ້ ເຮົາເຮັດອີ່ຫຍັງໄວ້ ທີ່ມີສາລະແກ່ນສານ ເຮັດອີ່ຫຍັງໄວ້ແດ່ນີ້? ເຮົາເຮັດແຕ່ສິ່ງທີ່ບໍ່ມີສາລະ ແມ່ນບໍ່? ຫຼົງນຳລູກນຳຜົວນຳເມຍ ນຳຄອບນຳຄົວ ນຳເຮືອນນຳຊານ ນຳໝູນຳໝາ ນຳສັບພະສິ່ງທັງຫຼາຍໃນໂລກອັນນີ້ແຫຼະ ແລ້ວເອົາໄປອີ່ຫຍັງໄດ້ເດ້? ເອົາອີ່ຫຍັງໄປນຳໄດ້ເດ້? ບໍ່ເຫັນເອົາອີ່ຫຍັງໄປນຳ. ລວຍລົ້ນຟ້າລົ້ນດິນກໍບໍ່ເຫັນເອົາອີ່ຫຍັງໄປນຳ. ແຕ່ຄິດວ່າຊິບໍ່ຕາຍນະ ຖ້າບໍ່ຕາຍກໍເປັນຕາເຮັດນີ້ ຫຼືວ່າຕາຍແລ້ວເອົາໄປນຳໄດ້ກໍເປັນຕາເຮັດ. ອັນນີ້ໄປນຳບໍ່ໄດ້ ຕາຍກໍຕາຍ ເອົາໄປນຳກໍບໍ່ໄດ້. ຊິເອົາເຮັດເຮັດຫຍັງ? ກໍພໍມີຢູ່ມີກິນ ກຸ້ມສົບກຸ້ມປາໄປ ສືບມື້ສືບວັນກໍພໍແລ້ວຕິບໍ? ເຮົາເຂົ້າຫັນເຂົ້າຫາສິນຫາທຳ ປະພຶດປະຕິບັດທຳ ເຮັດໃດຊິພົ້ນຈາກອາສະວະກິເລດ ພົ້ນທຸກ ກໍເຮັດແລ້ວບໍ? ຕາມຮອຍພຸດທະເຈົ້າເນາະ ຕາມຮອຍພຸດທະເຈົ້າ ຕາມຍຸຄົນລະບາດພະສາສະດາ. ເຮົາເດີນຕາມພະພຸດທະເຈົ້າດີໆໄດ໋ ຕາມນັກປາດບັນດິດດີໄດ໋. ເຮົານີ້ມົວເມົາດ້ນໄພສົນແສນຊ້ຳ ອາໄສນັກປາດຜູ້ເພິ່ນຮູ້ ຂານເອີ້ນກູກເອົາ ກູກເອົາ ມາເດີ ມາເດີ ນະ. ມີຄູບາອາຈານເອີ້ນໃຫ້ລຸກປຸກໃຫ້ຕື່ນ ຈຸດຕະກຽງໃຕ້ເຍືອງແສງແຈ້ງຮຸ່ງ ໃຫ້ຝູງພີ່ນ້ອງພໍຮູ້ຮ່ວມທາງເດ້ ເພິ່ນວ່າ. ມີຄູບາອາຈານເອີ້ນໃຫ້ລຸກປຸກ ມາເດີ ຕື່ນຂຶ້ນມາເດີ ມາໄຫວ້ພະເດີ ມາສວດມົນເດີ ມາໃຫ້ທານ ມາຮັກສາສິນ ມາຈະເລີນເມດຕາພາວະນາເດີ ມາປະຕິບັດທຳເດີ ເອີ້ນຢູ່ຊີ້. ຕຸ້ມເຕີເຕີນ ວັງວົນເຕີເຕີນ ແມ່ເຈົ້າສາວ ຜູ້ສາວສ່ຳນ້ອຍ ວັງວົນເຕີເຕີນ ຜູ້ສາວສ່ຳນ້ອຍຫຼິ້ນນ້ຳ ຕີກອງນ້ຳ ວັງວົນເຕີເຕີນ ແມ່ເຈົ້າເອີ້ນ ໂຕເຈົ້າສັ່ງບໍ່ມາ. ນີ້ ມົວວັງວົນເຕີເຕີນຢູ່ຜູ້ສາວນະ ຕີກອງນ້ຳ ວັງວົນເຕີເຕີນ ມົວຫຼິ້ນນ້ຳສະໜຸກສະໜານ ເຢັນສະບາຍ. ແມ່ເອີ້ນກໍຄືພະພຸດທະເຈົ້າ ນັກປາດບັນດິດເອີ້ນ ມາ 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 ມາເຂົ້າຫາສິນຫາທຳ ຢ່າປະໝາດນະ ຢ່າຫຼິ້ນຫຼາຍ ບໍ່ໄດ້ຫຍັງ. ຫຼິ້ນກໍຄືຫຼິ້ນ ແມ່ອອກເອີຍ ບໍ່ໄດ້ຫຍັງ ໄດ້ແຕ່ຫຼິ້ນນັ້ນແຫຼະ. ເຮັດໄປໂລດນະ ສ້າງຄອບສ້າງຄົວ ສ້າງໄປໂລດ ບໍ່ໄດ້ຫຍັງ ບໍ່ມີຫຍັງ ບໍ່ມີຫຍັງອີ່ຫຼີ ບໍ່ໄດ້ຫຍັງອີ່ຫຼີ ບໍ່ມີສາລະຫຍັງອີ່ຫຼີ ເຮັດໄປໂລດ. ສິນທຳນີ້ນະສຳຄັນນະ ໃຫ້ຄວາມສຳຄັນກັບສິນກັບທຳນີ້ນະ. ລູກຮັກເອົາໄປໄວ້ທາງຫຼັງຊະ ບາດນີ້ນະ ລູກຊັງເອົາມາໄວ້ທາງໜ້າຊະ ບາດນີ້ ເອົາປາປ້ອນມານ ບາດນີ້ ອ້ວນພີດີງາມລູກຊັງເຈົ້າ ລູກຮັກຈ່ອຍຜອມໂຊໂຕລາ ຂາດອາຫານ. ໝາຍຄວາມວ່າຄຸນງາມຄວາມດີລະບໍ່ເຮັດ ໄປໃສ່ໃຈຄົນແນວບໍ່ດີຫັ້ນ ໄອ້ເລື່ອງບໍ່ດີນະ ເອົາກ່ອນໂລດ. ເຂົາເຊີນໄປກິນເຫຼົ້າ ໄປງານລ້ຽງ ຟ້າວໄປ ໄວບໍ່ຄາດ. ແຕ່ວ່າໄປບໍ່ ໄປໃສ່ບາດບໍ່ ບໍ່. ໄປຮັກສາສິນບໍ່ ບໍ່. ໄປຟັງເທດບໍ່ ບໍ່. ໄປປະຕິບັດທຳບໍ່ ບໍ່. ແລ້ວຈັ່ງໃດ ເອົາຈັ່ງໃດບາດນີ້? ກິເລດຕັນຫາອ້ວນ ບາບອ້ວນ ບຸນກຸສົນຈ່ອຍຜອມ. ລູກຮັກເອົາໄປໄວ້ທາງຫຼັງ ລູກຊັງເອົາມາໄວ້ທາງໜ້າ ເອົາປາປ້ອນຈັ່ງຊີ້ ເຮັດກ່ອນເລີຍ ອັນແນວບໍ່ດີນະ ເຮັດກ່ອນໂລດ. ບໍ່ຜັດວັນປະກັນພຸ່ງເດ້. ອັນແນວດີໆນີ້ ມື້ອື່ນກ່ອນ ມື້ຮືກ່ອນ ແລ້ວໄປຊ້ຳ ຊາດໜ້າກ່ອນຊະໄປ ຢ່າງໃດກໍໄດ້. ພຸດທະເຈົ້າອົງນີ້ກໍຍັງວ່າອົງໜາຢູ່ອີກ ປາດຖະໜາສົ່ງໄປຕະພຶດຕະພຶ. ອົງນີ້ພໍ້ຢູ່ບໍ່ເຮັດ ຊາດໜ້າຄ່ອຍໄດ້ບວດເດີ. ໂອ້ຍ ບໍ່ຄືບໍ່ບວດຊາດນີ້ເນາະ ບວດບໍ່ໄດ້. ເອົ້າ ຊາດໜ້າກໍຈະບໍ່ຄືເກົ່າຫັ້ນບໍ? ແລ້ວໝູ່ອາດຕະມານະເປັນຕາຢາກຫົວເດ້. ຂໍຈົ່ມຂວັນຈັກໜ້ອຍເດີ. ຈົ່ມ ມາເລົ່າປາຕິໂມກເນາະ ເລົ່ານຳກັນ ເລົ່າປາຕິໂມກ ເພິ່ນເຫຼືອໃຈ ເພິ່ນເລົ່າບໍ່ໄດ້ເນາະ. ເພິ່ນໃຫ້ຂ້ອຍເລົ່າໄດ້ ເພິ່ນເລົ່າບໍ່ໄດ້ ເພິ່ນເຫຼືອໃຈ. ຂ້ານ້ອຍຊິສິກແລ້ວອາຈານ. ເອົ້າ ແມ່ນຫຍັງວ່າຊິສິກວະ? ຂ້ານ້ອຍຊິສິກໄປເອົາເມຍ ແລ້ວຂ້ານ້ອຍຊິໃຫ້ລູກຊາຍຂ້ານ້ອຍມາບວດເລົ່າປາຕິໂມກແທນ. ປາດໂທ້ ຄວາມຄິດ ຄວາມຄິດຂອງເພິ່ນນະ. ປາດ ກໍເລີຍເວົ້າໃສ່ ອັນພໍ່ສ່ຳນີ້ ລູກກໍຊິສ່ຳໃດ? ແນວໝາກໄມ້ບໍ່ຮອດຫຼົ່ນໄກກົກ ກໍວ່າຊີ້ລະເນາະ. ແນວໃດກໍແນວນັ້ນຕິບໍ? ຂ້ານ້ອຍ ຄິດໃຫ້ດີໆແມ້. ແນວໃດກໍຊິແນວນັ້ນຕິບໍ? ພໍ່ເຮັດບໍ່ໄດ້ ລູກກໍຊິເຮັດໄດ້ບໍ ຫຼືວ່າຈັ່ງໃດ? ຂ້ານ້ອຍ ເບິ່ງ ພິຈາລະນາເບິ່ງແມ້. ຈັ່ງໃດກໍຄ່ອຍເລົ່າຄ່ອຍໄປ ກໍຊິໄດ້ຕິບໍ? ມັນຊິຍາກປານໃດບໍ? ບໍ່ ສິກອີ່ຫຼີ. ໂອ້ ກໍງຶດດອກ. ຖ້າຊິສິກນີ້ກໍບໍ່ຕ້ອງຫາເລື່ອງແບບນີ້ດອກນະ. ຄັນຊິສິກກໍເວົ້າໂລດ ຄືຊິຢູ່ບໍ່ໄດ້ລະ ໝົດບຸນບໍ່ ຊິໄປສ້າງຄອບຄົວ ກໍເວົ້າໄປໂລດນະ. ມັນເວົ້າແບບນີ້ເຮັດຫຍັງ? ແມ່ນຊິບໍ່ໄດ້ດອກ ໃນຄົນແນວນີ້ນະ ອັນຕະລາຍ. ຄວາມຄິດແນວນີ້ໃຊ້ບໍ່ໄດ້ເດ້ເນາະ. ສະນັ້ນນະ ແມ່ເຈົ້າເອີ້ນໂຕເຈົ້າຈັ່ງບໍ່ມາ. ພະພຸດທະເຈົ້າເອີ້ນເຂົ້າມາຫາສິນຫາທຳ ມາພຶດປະຕິບັດທຳ. ມາທຳແມ້ ມາເຂົ້າຫາສິນຫາທຳ ໄປສະຫວັນໄປນິບພານນຳເພິ່ນທຳແມ້. ໄປຢູ່ເຮັດຫຍັງ? ໄປຕີກອງນ້ຳຢູ່ເຮັດຫຍັງຫັ້ນນະ? ວັງວົນເຕີດໆຢູ່ ແລ້ວກໍຈົມນ້ຳຕາຍຊະບໍ່ເນາະ. ເອົາເຫື່ອເອົາແຮງໄປຕີກອງນ້ຳເຮັດຫຍັງ? ກໍເອົາມານີ້ ມາພຶດສິນມາພຶດທຳນີ້ນະ. ເຫັນບໍ່ ເຮົານີ້ ເອົາ ບໍ່ແມ່ນເວົ້າໃສ່ເດ້ນີ້ ຄຸນພໍ່ຄຸນແມ່ທັງຫຼາຍເດ້ ທຸ່ມເທໃນການສ້າງຄອບຄົວສ້າງໂລກນີ້ ໝົດຫຼືຍັງ? ໝູ່ເຈົ້າໝົດຫຼືຍັງ? ໝົດ. ບາງຄົນໝົດເຫື່ອໝົດແຮງ ຈົນໝົດສະພາບ ໝົດທາດຂາດຄຸນເດ້ ບໍ່ນ້ອຍເດ້ນີ້ເດ້. ຈັ່ງ ໂອ້ຍ ຊິຕາຍແລ້ວ ໄປເຂົ້າວັດກ່ອນນະ. ເຂົ້າວັດກ່ອນ. ບາງຄົນບໍ່ມາ ໃຫ້ເຂົາແກ່ມາພຸ້ນນະ. ບໍ່ຍອມເຂົ້າ ຕ້ອງໃຫ້ເຂົາແກ່ມາ ເປີດທໍລະນີກັນແສງແຫ່ມາ ແດ່ແດ່ ແດ່ແດ່ ແດ່ແດ່. ໂອ້ຍ ເຂົ້າວັດກ່ອນ ໃຫ້ເຂົາເຈົ້າແຫ່ມາກໍດີໆກ່ອນນະເນາະ. ໃຫ້ທານກ່ອນ ໃຫ້ທານເອງ ບໍ່ໃຫ້ຄົນອື່ນໃຫ້ທານໃຫ້ນະ. ສູດມົນເອງ ບໍ່ຕ້ອງໃຫ້ເພິ່ນມາສູດໃຫ້ດອກນະ. ເຂົ້າວັດເອງ ບໍ່ຕ້ອງໃຫ້ເຂົາເຈົ້າຫາມເຂົ້າດອກ. ຈັ່ງຊີ້ດີກວ່າເດ້ ຂ້ອຍວ່າເຮັດເອົາເອງດີເດ້. ຢືມດັງເຂົາມາຫາຍໃຈບໍ ຢືມຂາເຂົາມາຍ່າງ ກໍບໍ່ເຂົ້າທ່າດອກ. ສະນັ້ນເນາະ ອາໄສນັກປາດຜູ້ເພິ່ນຮູ້ ຂານເອີ້ນກຸກເອົາ ມາເດີ ມາເດີ ມາເດີ. ເຮົາມື້ນີ້ມົວເມົາດົນ ເດີນທາງ ເດີນໄປທາງຕາບອດ ອາໄສນັກປາດຜູ້ເພິ່ນຮູ້ ຈູງເຂົ້າໃສ່ທາງ. ບໍ່ນະ ມົວເມົາດົນເປັນຄົນຕາບອດຢູ່ເຮັດຈັ່ງໃດ? ເພິ່ນຈູງ ໃຫ້ເພິ່ນຈູງ ອາໄສນັກປາດຜູ້ເພິ່ນຮູ້. ບາງຄົນບໍ່ຍອມຈູງກໍບໍ່ໄປ ຟິດອອກພຸ້ນນະ ບໍ່ໄປພຸ້ນ. ຄືເດັກນ້ອຍມັນບໍ່ຢາກໄປໃສ ເຮົາໄປດຶງມັນບໍ່ໄປເດ້ ມັນດີ້ນເດ້. ອັນນີ້ກໍດີ້ນ ບໍ່ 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 ບໍ່. ພໍ່ອອກ ເຂົ້າວັດໄດ້ລະຕິບໍ? ມັນຍັງຫຍຸ້ງຢູ່ຂະໜາດ ຍັງວຽກຫຼາຍຂະໜາດ. ມັນຊິຫຼາຍໄປຮອດໃສອັນວຽກນີ້ນະ ເຂົາຊິຖາມມຶງນີ້ນະ. ແຮງດຸແຮງໝັ່ນແຮງຫຼາຍເດ້ອັນວຽກນີ້ນະ. ເກີດມາ 500 ຊາດນີ້ຊິໝົດບໍ່ວຽກນີ້? ເອົາ ຈະຖາມມຶງນີ້ນະ. ໃຫ້ມັນສະຫວ່າງສະຫວ່າງ ມື້ໃດມັນຊິສະຫວ່າງສະຫວ່າງກວ່ານີ້? ມັນແຮງທຸກແຮງໜັກເຂົ້າໄປອີກນະ. ສະຫວ່າງສະຫວ່າງຈັ່ງໃດ? ລູກໃຫຍ່ແລ້ວ ສະພັນຫຼານມາເດ້ ເອົາມາອີກແລ້ວເດ້ ຕູ້ ຍັງຕູ້ເງິນຕູ້ຫວີນະ ເອົາຫຼານແດ່ເດ້ ແໜ. ເປັນທາດຮັບໃຊ້ເຂົາມື້ໃດຈັ່ງຊິຈົບພຸ້ນນະ ເນາະ. ມາຮັບໃຊ້ ມາເປັນທາດ ມາເປັນທາດຂອງພະພຸດທະເຈົ້າ ມາເປັນທາດຂອງພະທຳ ມາເປັນທາດຂອງພະສົງນີ້ນະ. ຈະເປັນທາດຂອງກິເລດ ຈະເປັນທາດຂອງຄົນອື່ນ ທາດຂອງກິເລດນີ້ໜັກເດ້. ສະນັ້ນເນາະ ເຮົາມາເວົ້າເລື່ອງນີ້ກໍເປັນຕານັ້ນໃດ ເປັນຕາຄິດຄືກັນເດ້. ເຮົາເຮັດເພື່ອຕົວເອງ ໜ້າຈະເຮັດເພື່ອຕົວເອງໄດ້ແລ້ວເດ້. ເຮົາເຮັດເພື່ອຕົວເອງ ຄົນອື່ນມາພໍແຮງແລ້ວເດ້ ດຽວນີ້ນະ. ໝົດແລ້ວເດ້ ເຫື່ອແຮງ ສະຕິປັນຍານະ ໝົດແລ້ວເດ້. ໝົດເຫື່ອໝົດແຮງພຸ້ນໃດ໋ ດຽວນີ້ນະ ທຸ່ມໄປນະ ທຸ່ມໄປສ້າງໂລກ ສ້າງຄອບ ສ້າງຄົວນະ ໄດ້ອີ່ຫຍັງ? ບໍ່ໄດ້ຫຍັງເລີຍ. ມີຍາປູງຶ້ມມາເວົ້າສູ່ຟັງເນາະ ຂ້ອຍໄປພັກນຳເພິ່ນນະ. ອາຈານເອີຍ ອາຈານບວດດົນແລ້ວຫວາ? ໂອ້ ບວດແຕ່ພຸ້ນແລ້ວ ສາທຸ ດີເດ້. ອັນນັ້ນຍາປູເດ້ຊັ້ນ ກໍຫາກໍບວດນີ້ແຫຼະ. ເທົ່າໃດລະ? 80 ປີ. ອ້າວ ເປັນຄົນບວດ ເຮັດອີ່ຫຍັງບໍ່ໄດ້ເລີຍຊັ້ນນະ ເຮັດອີ່ຫຍັງບໍ່ໄດ້ ກໍບໍ່ຮູ້ຈັກຊິເຮັດ ກໍເລີຍມາບວດວ່າຊັ້ນ. ເບິ່ງດູ ເຮັດອີ່ຫຍັງບໍ່ ຖ້າເຮັດໄດ້ ຂ້ອຍກໍຊິເຮັດຢູ່ຫັ້ນນະ. ໂອ້ຍ ກໍມາອ່ອນໃຈນຳເດ້. ແລ້ວກໍເລີຍເວົ້າຕໍ່ໄປ ອ້າວ ຫຼວງປູ່ ກະວ່າຊິເອົາຕະຫຼອດ ກໍບໍ່ແນ່ດອກ ເບິ່ງດູ ຍັງບໍ່ແນ່ວ່າຊັ້ນ. ໂຍມ ຟັງໆ ໄປເບິ່ງກ່ອນ ໂຍມ ຊ້ອມໆ ແບບນີ້ລະ. ໂອ້ຍ ຈະແມ່ນເວົ້າຄືຫຼວງປູ່ກໍໄດ້ ຊ້ອມໆ ເບິ່ງກ່ອນວ່າ ຟັງໆ ແບບນີ້ລະວ່າຊັ້ນເດ້. ຢູ່ໄດ້ສ່ຳໃດກໍຊິຢູ່ໄປຈັ່ງຊັ້ນລະ. ອ້າວ ແລ້ວມາເວົ້າແນວນັ້ນ ຄືບໍ່ຕັດສິນໃຈເດັດຂາດດອກ. ອ້າວ ເວລາເຮົາຢູ່ໄປແລ້ວ ໂລກໄພໄຂ້ເຈັບມັນໜັກຂຶ້ນ ມັນປ່ວຍຂຶ້ນ ກໍຈະໄດ້ຢູ່ໄປ ອອກໄປຢູ່ນຳລູກນຳຫຼານພຸ້ນຕົວະ. ເບິ່ງດູ ມັນມີຂໍ້ອ້າງຢູ່ຈັ່ງຊີ້ ມັນສ້າງກຳແພງກັ້ນເຈົ້າຂອງໄວ້ຮຽບຮ້ອຍ. ຕາຍກໍໃຫ້ມັນຕາຍ ຈະເປັນຫຍັງ? ຜູ້ໃດຝັງກໍຝັງ ບໍ່ຝັງກໍໃຫ້ມັນເນົ່າຢູ່ວັດນັ້ນ ຈະເປັນຫຍັງ? ລາວໄປຄິດວ່າ ໂອ້ຍ ກູຕາຍ ປ່ວຍແລ້ວຜູ້ໃດຊິເບິ່ງນໍ ຕາຍແລ້ວຜູ້ໃດຊິມານັ່ງ ມາຈຸດນັ່ງຟັງລູກ. ໂອ້ຍ ຕາຍແລ້ວແນວນີ້ນະ ຄິດແບບນີ້ບໍ່ໄດ້ເນາະ. ຕາຍກໍມັນຕາຍນະ ບໍ່ມີຜູ້ໃດເບິ່ງກໍຊ່າງຫົວມັນນະ. ຖວາຍອົກ ຖວາຍຊີວິດແກ່ພຸດທະສາສະໜາ ແລ້ວເປັນຈັ່ງໃດ? ເປັນພຸດທະບູຊາໄປແລ້ວເປັນຈັ່ງໃດ? ຍັງມີບັນຫາຢູ່ 80 ປີຍັງມີບັນຫາເດ້. ມີອົງໜຶ່ງອີກ ອະດີດລາວເຄີຍເປັນ ຢູ່ໄທເນາະ ເປັນຜູ້ວ່າ ກທມ ພຸ້ນເດ້ ມາບວດນຳຂ້ອຍນະ ຢູ່ໄທພຸ້ນນະ. ບໍ່ທຳມະດາເດ້ອົງນີ້ນະ ຜູ້ນີ້ນະ ອະດີດເປັນຜູ້ວ່າ ກທມ ເດ້ ເພິ່ນນະ ມາບວດມານະ. ເວົ້າພາສາລາວເນາະ ຂ້ານ້ອຍກໍຄິດວ່າຂ້ານ້ອຍຊິຢູ່ໄດ້ລະບາດນີ້. ຂ້ານ້ອຍຊ້ອມມາຕົວເອງວ່າຊັ້ນ ຊ້ອມຕົວເອງມາເລື້ອຍໆ ກິເລດຂ້ານ້ອຍຍັງແຮງ ຂ້ານ້ອຍກໍຊິບວດບໍ່ໄດ້ ກິເລດອ່ອນໂຕ ຈັ່ງຊິບວດ. ຊ່ວງນີ້ຄືໄຄໆ ວ່າຊັ້ນ. ພໍບວດແລ້ວເປັນຈັ່ງໃດລະ? ພໍບວດມາແລ້ວນີ້ ແມ່ອອກກໍປາກົດວ່າງາມຂຶ້ນ ແມ່ອອກກໍໄດ້ ແມ່ອອກເພິ່ນນັ້ນນະ ໄປເຂົ້າຮ້ານເສີມສວຍ ໄປດຶງຫັ້ນດຶງນີ້ບໍ ຫຼືຈັ່ງໃດບຸ ໄປດຶງ ໄປດັດຜົມແດ່ ໂອ້ໂຫ ງາມກວ່າເກົ່າຫຼາຍເທົ່າເລີຍ. ຂ້ອຍກໍຮູ້ສຶກວ່າ ປ້າ ຍາພໍ່ ຫຼວງພໍ່ ອັນແມ່ອອກຍາພໍ່ຄືສາວສ່ຳນ້ອຍເດ້ດຽວນີ້ນະ. ຂ້ານ້ອຍກໍວ່າຈັ່ງຊັ້ນແຫຼະ ເບິ່ງດູ ຂ້ານ້ອຍກໍ ມັນກໍວ່າຄືງາມຂຶ້ນ ເປັນຈັ່ງໃດ ຮູ້ບໍ່ລະ? ຮູ້ວ່າກຳລັງຊິເປັນນົກຕໍ່ຢູ່ເດນີ້ນະ ກຳລັງຊິເປັນນົກຕໍ່ເດ້ດຽວນີ້ນະ. ຈອບເບິ່ງໃຫ້ດີເດີ ຈອບໃຫ້ດີເດີ. ມາກໍເວົ້າກໍເໝືອນເກົ່າໆ ເອົາດີ ເອົານັ້ນມາຖວາຍ ເອົານີ້ມາຖວາຍ ມາຫາ. ໂອ້ຍ ໄດ້ເດືອນດຽວເວີຍ ຫຼວງພໍ່ເພິ່ນນະ ຂອງຄືນອີກແລ້ວ. ໂອ້ຍ ບໍ່ໄຫວແລ້ວວ່າຊັ້ນເດ້ ບໍ່ໄຫວແລ້ວ ເປັນຈັ່ງຊີ້ນະ. ເປັນຈັ່ງໃດລະ? ໂອ້ຍ ແມ່ອອກເພິ່ນມາຫາຢູ່ດູນີ້ແຫຼະ ບໍ່ໄຫວແລ້ວ ກິເລດເກີດຂຶ້ນອີກແລ້ວວ່າຊັ້ນເດ້. ໂອ້ຍ ຊິໄດ້ອອກໄປແກ້ໄຂ ໂອ້ຍ ໄປ ໄປ ບໍ່ຈັກຊິວ່າແນວໃດ ເລີຍໄດ້ສິກໄປ. ໂອ້ຍ ປົດກະສຽນແລ້ວນະ ນີ້ນະ 70 ປາຍແລ້ວນະ ນີ້ນະ ຍັງຫ້າວຫັນຢູ່ຄືເກົ່ານະ ກິເລດເພິ່ນນີ້ນະ. ກໍອົດເອົາສັກຈັກໜ້ອຍບໍ່ໄດ້ບໍ ມັນຊິຕາຍບໍນໍ? ຕາຍກໍໃຫ້ມັນຕາຍຊະ ເປັນຫຍັງລະ? ກໍເບິ່ງພໍ່ແມ່ຄູບາອາຈານເນາະ ເຮົາບໍ່ເວົ້າພຸດທະເຈົ້າແຫຼະເນາະ ສູງໂພດເນາະ. ພໍ່ແມ່ຄູບາອາຈານເພິ່ນກໍບວດຕະຫຼອດຊີວິດກໍມີ ຄືບໍ່ເອົາເປັນຕົວຢ່າງແດ່? ເພິ່ນຢູ່ໄດ້ຈັ່ງໃດ? ເພິ່ນກິເລດເບິດບໍ່? ບໍ່ ເພິ່ນກໍອົດເອົາ ເພິ່ນວ່າອົດເອົາ. ຍາທ່ານສາລີ ຂ້ອຍກໍຖາມເດ້ ຍາທ່ານ ອັນຍາທ່ານກໍຢາກສິກຢູ່ບໍ່? ແຕ່ສະໄໝເປັນໜຸ່ມກໍຢາກສິກຫັ້ນແຫຼະ ເປັນຫຍັງຄືບໍ່ສິກຫັ້ນນະ? ອົດເອົາ. ນີ້ ມັນຕອບຕົງໆເລີຍ ຍາທ່ານສາລີ ຕົງໆເລີຍເດ້ ຕົງໆເລີຍ ອົດເອົາ ອົດໄປ ອົດມາກໍຢູ່ໄປໄດ້. ຕາຍບໍ່ຫັ້ນນະ? ບໍ່ຕາຍ ເພິ່ນວ່າ. ບໍ່ຕາຍອີ່ຫຼີແມ່ອອກເອີຍ ມັນບໍ່ຄືອົດເຂົ້າໃດ໋ ອັນນີ້ນະເນາະ. ຖ້າອົດເຂົ້ານີ້ຕາຍແທ້ໆເດ້ເນາະ. ຖ້າອົດແບບນີ້ບໍ່ເປັນຫຍັງ ເປັນການທໍລະມານກິເລດ. ກິເລດທໍລະມານເຮົາບໍ່ ເຮົາກໍທໍລະມານມັນຄືນແມ່ນບໍ່? ເອົາ ບໍ່ເຮັດນຳ ເອົາເບິ່ງດູ ເອົາ ເຈົ້າວ່າ ຂ້ອຍບໍ່ເຮັດນຳເຈົ້າ ເຈົ້າວ່າຈັ່ງໃດລະບາດນີ້? ຜູ້ໃດທໍລະມານຜູ້ໃດລະບາດນີ້? ນີ້ ຖ້າເຮົາເອົາອີ່ຫຼີ ມັນກໍຊະນະມັນໄດ້ຄືກັນເດ້. ເຮົາມີກິເລດ ແຕ່ວ່າມັນບໍ່ຕາມກິເລດ ມັນສຸດຍອດເດ້ ຂ້ອຍວ່ານັ້ນນະ. ຖ້າຄົນມີກິເລດແລ້ວບໍ່ເຮັດຕາມກິເລດນີ້ທຳມະດາ ແມ່ນບໍ່? ຖ້າຄົນມີກິເລດເຕັມໂຕແລ້ວບໍ່ເຮັດຕາມກິເລດໄດ້ນີ້ ສຸດຍອດເດ້ ສຸດຍອດເດ້ ຊິບອກໃຫ້ເດ້. ແຕ່ວ່າທັງນີ້ທັງນັ້ນກໍຢ່າປະໝາດເພິ່ນລະ ກິເລດຫັ້ນກໍໄດ້. ພະຍາຍາມຝຶກສະຕິ ມີສະຕິຢູ່ທຸກເມື່ອ ພະຍາຍາມສຶກສາທຳມະ ພະຍາຍາມເອົາທຳມະມາໄວ້ໃນຈິດໃນໃຈໃຫ້ຫຼາຍໆ. ເວົ້ານຳຄູບາອາຈານຢູ່ວັດນີ້ເນາະ ຄູບາເອີຍ ພະຍາຍາມຈຳພະພຸດທະພົດພຸດທະເຈົ້າໄວ້ແດ່ຂ້ານ້ອຍ. ພະຍາຍາມຊົງຈຳພະສູດນັ້ນສູດນີ້ເດີ້ຂ້ານ້ອຍ. ຢ່າວ່າແຕ່ໂຕເຈົ້າຂອງຈຳຫົວບໍ່ດີຫຼາຍ ແນວຈຳແນວອື່ນຄືເກັ່ງແທ້ ກໍວ່າຊີ້ແຫຼະ. ເທດແດ່ຂ້ານ້ອຍ ບໍ່ຢາກເທດຂ້ານ້ອຍ. ຖ້າບໍ່ຢາກເທດນະ ທຳມະກໍບໍ່ຢູ່ໃນໂຕເຮົາເດ້. ເຮົາເທດນີ້ຈຳເປັນຈະຕ້ອງໄປອ່ານທຳມະ ຈຶ່ງຈະເອົາມາເທດໄດ້ ແມ່ນບໍ່ລະ? ເປັນການບັງຄັບໃຫ້ເຮົາອ່ານທຳມະ ອ່ານສຶກສາທຳມະ ເອົາມາແລ້ວກໍເອົາມາເທດ ໄປອ່ານມາອີກ ເອົາມາເທດອີກ ຄົ້ນແລ້ວຄວ້າມາ ຄົ້ນຄວ້າເນາະ ຊີ້ເດ້. ສະນັ້ນນີ້ ຂ້ອຍເປັນຫຍັງຂ້ອຍຈຳທຳມະພະພຸດທະເຈົ້າໄດ້ ເພາະຂ້ອຍເທດຢູ່ເລື້ອຍໆ ຂ້ອຍເວົ້າຢູ່ດຸໆ ພວກກໍເລີຍບໍ່ລືມ. ໂອ້ ອາຈານຈຳໄດ້ຫຼາຍນະ ກໍແມ່ນຫັ້ນແຫຼະ ເວົ້າຫຼາຍເດ້ ກໍເວົ້າ ເອົາມາເວົ້າຢູ່ຊັ້ນແຫຼະ ບໍ່ລືມແຫຼະ. ລືມແລ້ວກໍໄປອ່ານໃໝ່ອີກ ກໍມາເວົ້າອີກ ມັນກໍເລີຍບໍ່ລືມ ແມ່ນບໍ່ລະ? ເນີ້ຍ ຂ້ອຍບັງຄັບຂ້ອຍໃຫ້ເວົ້າຈັ່ງຊີ້ເດ້. ສະນັ້ນນະ ເຮົາຕ້ອງບັງຄັບຕົວເອງ ຄວບຄຸມຕົວເອງເດີ ຄວບຄຸມຈິດ ຄວບຄຸມໃຈເນາະ. ຖ້າໄດ້ໃຈແລ້ວ ໃຈໄດ້ແລ້ວ ຄວບຄຸມໃຈໄດ້ແລ້ວ ວາຈາ ທັງກາຍທັງວາຈາກໍໄດ້ນຳ ວ່າເຖາະໄປ. ຫົວໜ້າດີເດ້ ຫົວໜ້າເພິ່ນດີເດ້ລະ ເພິ່ນກໍຊິພາໝູ່ໄປທາງດີແຫຼະ. ຈິດດີ ຄິດດີ ເວົ້າດີ ທຳດີ. ຖ້າຈິດບໍ່ດີ ຄິດບໍ່ດີ ເວົ້າບໍ່ດີ ທຳບໍ່ດີ. ສະນັ້ນເພິ່ນໃກ້ເລືອກຕັ້ງກໍຍັງເວົ້າແລ້ວເວົ້າອີກນີ້ ເພິ່ນເອົາຮູບຜູ້ແທນເພິ່ນມາຕິດຢູ່ນີ້ເດ້ ລາບຊາບຢູ່. ເພິ່ນມີຜົນງານແຕ່ລະຄົນເນາະ ປາດໂທ້ ເພິ່ນໃຫ້ເລືອກເພິ່ນນະ ເພິ່ນໂຄສະນາ ຜົນງານຂ້ອຍຫຼາຍເດ້ ເລືອກຂ້ອຍແດ່ ຂ້ອຍຊິພັດທະນາຈັ່ງຊັ້ນຊີ້. ຄວາມຈິງ ອັນຜູ້ນຳພາຍນອກກໍຄວນຈະເລືອກເນາະ ຜູ້ມີສິນມີທຳ ປະພຶດປະຕິບັດຕົວເອງດີ ມີເສຍສະຫຼະ ເອົາພີ່ເອົານ້ອງ ຮູ້ຈັກເອົາບ້ານເອົາເມືອງ ກໍເປັນຕາເລືອກຫັ້ນແຫຼະເນາະ. ເລືອກເຈົ້ານາຍນີ້ກໍຈະເລີນໃນບ້ານເມືອງເນາະ. ບັດນີ້ນີ້ເຈົ້ານາຍເຮົານີ້ນະ ຂ້ອຍກໍເລີຍມາເວົ້າເດ້ ເອົາເພິ່ນມາເຂົ້ານີ້ບັດນີ້ ເຈົ້ານາຍເຮົານີ້ເຂົາຈະເລືອກຄືກັນເດ້. ເຈົ້ານາຍຊົ່ວໆນີ້ບໍ່ຄວນເລືອກເດ້. ໝາຍຄວາມວ່າຈິດທີ່ບໍ່ດີນີ້ນະ ບໍ່ຄວນເອົາ. ໝາຍຄວາມວ່າໃຫ້ຈິດດີໆ ຝຶກເລືອກເຈົ້ານາຍດີໆ ໝາຍວ່າຝຶກຈິດເຈົ້າຂອງໃຫ້ດີ ມີສະຕິ ມີສະມາທິດີໆ ມັນຈະໄດ້ຄິດດີ ມັນຈະໄດ້ເວົ້າດີ ມັນຈະໄດ້ທຳດີ ຈັ່ງຊີ້. ຖ້າວ່າເຈົ້ານາຍບໍ່ດີຢູ່ໃນໃຈນີ້ນະ ເຈົ້ານາຍຊົ່ວໆນີ້ ມັນຈະພາຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ເປັນຈັ່ງຊີ້. ຜົນກໍຈະມາຕົກກັບເຮົານີ້ແຫຼະ. ກິເລດມັນຍົກໃຫ້ເຮົາໄປຕົກນະລົກ ມັນຕົກແມ່ນບໍ່ລະ? ມັນທຸກທໍລະມານນຳເຮົາບໍ່ລະ? ມັນເຮັດໃຫ້ເຮົາໄປເປັນເຜດນຳ ມັນໄປເປັນນຳບໍ່ລະ? ມັນບໍ່ໄດ້ເຮັດນຳເຮົາເດ້ ມັນຍຸເຮົາຊື່ໆ ຄືຍຸຕີກັນ ໝູ່ຊົ່ວນະ ຍຸໃຫ້ຕີກັນ ມັນບໍ່ໄດ້ຕີນຳເດ້ ຊີ້ເດ້. ສະນັ້ນນີ້ເຮົາເປັນຜູ້ຮັບເນາະ ເປັນຜູ້ຮັບໂທດຮັບກຳແທນເບິດທຸກຢ່າງ. ມັນລະສະບາຍນີ້ ມັນຫຼອກໃຫ້ເຮົາໄດ້ ມັນຫຼອກເດ້ ຄືເຮົາຫຼອກເດັກນ້ອຍຕີກັນນີ້ນະ ຕົບມືຫົວສະໃຈຜູ້ໃດນີ້ເດ້. ອັນນີ້ກໍມັນກິເລດຫຼອກເຮົາໄດ້ນີ້ ມັນກໍສະໃຈເຮົາເດ້. ຖ້າວ່າຫຼອກເຮົາສິກ ຫຼອກຄູບາອາຈານສິກໄດ້ ມັນຕົບມື ໂອ້ ສະໃຈ ຊະນະແລ້ວ. ຖ້າວ່າຫຼອກຈັ່ງໃດກໍຊື່ໆຢູ່ ຫ້ວຍ ອົງນີ້ມັນຈັ່ງໃດວະ? ຈັ່ງຊີ້ເດ້. ອັນມານເສົ້າໃຈແມ່ນບໍ່ລະ? ກິເລດມັນກໍເສົ້າໃຈໄດ້ເດ້ເນາະ. ສະນັ້ນເຮົາມາປະພຶດປະຕິບັດທຳເນາະ ກໍເພື່ອນີ້ລະ ລົດລະເລີກກິເລດນີ້ລະ ບໍ່ແມ່ນອີ່ຫຍັງເດ້. ຢ່າໄປອວດກັນເດີ ຂ້ອຍນັ່ງໄດ້ 5 ນາທີ ຂ້ອຍນັ່ງໄດ້ 10 ນາທີ ຂ້ອຍນັ່ງໄດ້ຊົ່ວໂມງ ຂ້ອຍນັ່ງໄດ້ 2 ຊົ່ວໂມງ ຢ່າໄປຄຸຍ. ກິເລດມັນຫົວເດ້ນີ້ ບໍ່ຄຸຍແຫຼະ ເຮັດໄດ້ສ່ຳໃດກໍເຮັດໄປ. ໃຫ້ສຳຄັນໃນການຝຶກສະຕິນີ້ແຫຼະ ເຮັດຈັ່ງໃດກໍໃຫ້ມີສະຕິກໍເຮັດ. ຈະນັ່ງດົນບໍ່ດົນບໍ່ປະມານດອກຄຸນແມ່ເອີຍ ຈະຢືນຈະຍ່າງດົນບໍ່ດົນບໍ່ປະມານດອກ ເຮັດຈັ່ງໃດໃຫ້ມີສະຕິກໍເຮັດໂລດ. ຈະນອນກໍນອນໂລດ ບໍ່ເປັນຫຍັງ ເມື່ອຍກໍນອນ ຝຶກສະຕິນອນເບິ່ງລົມຫາຍໃຈໄປ. ແຕ່ວ່າຖ້າຖືກຫຼັກແລ້ວກະ ເວລາເຮົານັ່ງສະມາທິກໍບໍ່ຄວນຄິດນັ້ນແຫຼະ ໃຊ້ແຕ່ຄວາມຮູ້ສຶກ ມີສະຕິໃນການເບິ່ງລົມຫາຍໃຈເຂົ້າ ລົມຫາຍໃຈອອກ ມີສະຕິ ບໍ່ຄິດໄປອະດີດ ບໍ່ໄປອະນາຄົດ ຢູ່ກັບປັດຈຸບັນ. ອັນນີ້ຈັ່ງຂອງແທ້ລະນີ້ ຂອງແທ້ໆຢູ່ກັບປັດຈຸບັນເນາະ ບໍ່ຟຸ້ງຊ່ານໄປອະດີດອະນາຄົດ ບໍ່ອອກນອກໂຕວ່າຊະໄປ. ອັນນີ້ລະປະຕິບັດເນາະ. ມື້ນີ້ກໍຖືໂອກາດເນາະ ໂອ້ລົມ ເພາະວ່າມື້ຕໍ່ໄປອາດຈະໄດ້ໄປປະຊອກປະຊຸມ ຈະບໍ່ໄດ້ເວົ້າຫຍັງ ຄູບາອາຈານອົງໃດຊິເທດ ມື້ນີ້ກໍເລື່ອນໄປກໍໄດ້ເນາະ ເພາະມັນຍັງມີຫຼາຍມື້ຢູ່. ມັນໄດ້ແຮງບັນດານໃຈນະ ກະໄປງານສົບມາກໍ ໂອ້ ຮູ້ສຶກວ່າສະເທືອນຈິດສະເທືອນໃຈນະ. ຈັ່ງຊີ້ ກໍເລີຍມາເວົ້າເລື່ອງຄວາມເປັນຄວາມຕາຍເນາະ ວ່າເຮົານີ້ໃກ້ແລ້ວ ໄມ້ໃກ້ຝັ່ງ ນັງໃກ້ຫ້ວຍ ມັນຊິງ່ວຍລົງມື້ໃດ. ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ. ມັນໃກ້ມາແລ້ວ ເຮົາຈະປະໝາດບໍ່ໄດ້ເດ້ ປະໝາດບໍ່ໄດ້ ປະໝາດ. ເຮົາປະໝາດມາຫຼາຍແລ້ວ ຍັງຊິປະໝາດອີກບໍ່? ມັນມີແຕ່ຄວາມປະໝາດນີ້ບໍ່? ຄວາມບໍ່ປະໝາດມັນຊິບໍ່ມີບໍ່? ຈັ່ງຊີ້ ເປັນການເຕືອນຈິດເຕືອນໃຈເຊິ່ງກັນແລະກັນເນາະ ວ່າເຮົານີ້ມາຮ່ວມກັນປະພຶດປະຕິບັດທຳນີ້ ເຮົາມາເຮັດຫຍັງ? ມາເພື່ອຫຍັງ? ໄດ້ອີ່ຫຍັງ? ເນາະ. ສະນັ້ນກໍມາສະຫຼຸບແລ້ວກໍມາສ້າງບຸນ ມາສ້າງບາລະມີ ສ້າງສະຕິສະມາທິໃຫ້ເກີດຂຶ້ນ ແລ້ວເຮົາໄປຢູ່ໃສ ກັບໄປ ເຮົາກໍເອົາໄປນຳ ເອົາໄປເຮັດນຳ ເອົາໄປບ້ານກໍໄປນຳ ຈະລ້ຽງຫຼານກໍລ້ຽງ ລ້ຽງຫຼານແບບມີສະຕິ ເຮັດຈັ່ງໃດ? ເຮັດໂລດເດີ ລ້ຽງແບບມີສະຕິ ບໍ່ຕົບ ບໍ່ຕີ ບໍ່ຂ້າ ແລ້ວບໍ່ດ່າ ບໍ່ວ່າ ແລ້ວເອົາເຮັດຈັ່ງໃດ? ເອົາ ຖ້າມັນຫຍຸ້ງຍາກກໍເອົາເຊືອກມັດຂາ ແລ້ວກໍນັ່ງສະມາທິ ເຊືອກມັດຂາລ່າມໄວ້ ນັ່ງສະມາທິຢູ່ເຮົາ ຍາກຫຼາຍກໍໄດ້. ບໍ່ຊັ້ນກໍເອົາຢານອນຫຼັບໃຫ້ມັນນອນຊະ. ເອົາ ເຮັດຈັ່ງໃດເຕີ ໜີບໍ່ພົ້ນກົ້ມບໍ່ຫວິດ ເຮັດຈັ່ງໃດຊັ້ນນະ? ຊິໜີກໍບໍ່ໜີ ແມ່ນບໍ່ລະ? ໄປຢູ່ນຳເຂົາ ເຂົາກໍໃຊ້ວຽກກັນຕົວະບໍ? ກໍຕ້ອງຫາອຸບາຍແນວນີ້ແຫຼະ. ແລ້ວຊິເວົ້ານີ້ເລື່ອງໜຶ່ງໃຫ້ຟັງ. ໂອ້ ເລື່ອງນີ້ເປັນຕາສົນໃຈເດ້. ສົນໃຈຈັ່ງໃດລະ? ເປັນຄາລະວາດ ແຕ່ວ່າປະຕິບັດທຳໄດ້. ມີແມ່ຕູ້ໜຶ່ງເນາະ ແມ່ຕູ້ໜຶ່ງກໍ ອັນນີ້ກໍໜີຈາກລູກຫຼານບໍ່ໄດ້ ອັນນີ້ກໍໄດ້ ລູກຫຼານເຕັມບ້ານເຕັມເມືອງ ນີ້ກໍໄດ້ ໄປບໍ່ໄດ້. ແລ້ວມີຄູບາອາຈານເພິ່ນມາປະຕິບັດ ເພິ່ນມາຊອກໝ່ອງປະຕິບັດ. ບ້ານລາວຫັ້ນສະພັດອຸດົມສົມບູນ ມີປ່າມີພູ ທຳມະຊາດດີຊັ້ນເດ. ພະເຈົ້າປະສົງມາເຫັນກໍ ໂອ້ ເອົາໝ່ອງນີ້ລະ ກໍເລີຍເລືອກໝ່ອງຫັ້ນ ກໍມາບິນບາດ ຜ່ານບ້ານລາວທຸກມື້ ທຸກມື້ ລາວກໍໃສ່ບາດ ໃສ່ບາດ. ພໍ່ແມ່ຄູບາອາຈານມາຢູ່ນີ້ນີ້ ມີຈຸດປະສົງອັນໃດຂ້ານ້ອຍ? ເພິ່ນກໍບອກວ່າ ພວກອາດຕະມາມາປະຕິບັດທຳ. ໂອ້ ດີແລ້ວຂ້ານ້ອຍ ຂ້ານ້ອຍຊິອຸປະຖຳອຸປະຖາກເດີ ມາບິນທະບາດບ້ານຂ້ານ້ອຍທຸກວັນເດີ ຂ້ານ້ອຍເດີ. ສາທຸ. ພະເຈົ້າພະສົງ 60 ອົງກໍມາບິນບາດທຸກວັນ ທຸກວັນ. ຢູ່ມາມື້ໜຶ່ງ ໂອ້ຍ ຊິໄປຢາມເພິ່ນກ່ອນວ່າຊັ້ນ ຊິໄປຢາມພະປະຕິບັດເບິ່ງດູ. ໄປກໍມິດຈີລີຫັ້ນແຫຼະ. ເອະ ເພິ່ນຄືໄປໃສຄືບໍ່ເຫັນວະ? ເພິ່ນໄປລີ້ຢູ່ໃສວະ? ເຮັດຈັ່ງໃດນີ້? ມີລະຄັງນ້ອຍຫ້ອຍຢູ່ ກໍມີຄົນວັດຄົນໜຶ່ງຢູ່ຫັ້ນເນາະ ກໍຢາກພົບເພິ່ນກໍຕີລະຄັງແມ້ ແປັງ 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 ມັນກໍຍ່າງອອກມາເນາະ ມາຄົນລະທິດລະທາງ. ອ້າວ ຄູບາພວກນີ້ ອາຈານພວກນີ້ຜິດກັນບໍ່? ບໍ່ຢູ່ນຳກັນນີ້ນະ ລາວບໍ່ຮູ້ເນາະ ສົງໄສຊິຜິດກັນເດ້ນີ້ ມາຢູ່ ບໍ່ຢູ່ນຳກັນ ບໍ່ຄຸຍກັນນີ້ນະ ມາກໍບໍ່ປາກນຳກັນ ທັງເສີຍຢູ່. ຕາຍ ເພິ່ນລະຜິດກັນຕົວນີ້ນະ. ກໍເລີຍຖາມວ່າ ຄູບາອາຈານຜິດກັນບໍ່ຂ້ານ້ອຍ? ເບິ່ງດູ ກໍຍັງໜີຖາມອອກມາເນາະ. ບໍ່ນາ ພວກອາດຕະມາບໍ່ໄດ້ຜິດກັນນະ. ເປັນຫຍັງຄືບໍ່ລົມກັນຂ້ານ້ອຍ? ເປັນຫຍັງຄືບໍ່ຢູ່ນຳກັນ? ເປັນຫຍັງຄືບໍ່ນອນນຳກັນ? ເອົາແລ້ວ ມັນກໍບອກ ພວກອາດຕະມາປະຕິບັດທຳແມ່ອອກ. ຜູ້ປະຕິບັດທຳກໍເປັນຈັ່ງຊີ້ແຫຼະ ຢູ່ຜູ້ດຽວ ນັ່ງຜູ້ດຽວ ກິນຜູ້ດຽວ ນອນຜູ້ດຽວ ບໍ່ເວົ້າຫຼາຍ ປະຕິບັດຫຼາຍ. ເຮັດແນວໃດຊະຂ້ານ້ອຍ? ສ້າງຂີ້ສໍແລ້ວລາວກໍໄດ້ເນາະ. ເອົາ ປະຕິບັດທຳແນວໃດຂ້ານ້ອຍ? ເຮັດຈັ່ງໃດ? ເພິ່ນກໍເວົ້າສູ່ຟັງ ອັນ ເຮັດແຕ່ຄູບາອາຈານບໍ? ອັນ ແຕ່ຂ້ານ້ອຍນີ້ບໍ່ເຮັດບໍ່ໄດ້ບໍຂ້ານ້ອຍ? ເບິ່ງດູ ໂອ້ ຄົນຈັ່ງຊີ້ກໍດີເດ້ນີ້ ຊອກຮູ້ຊອກຮຽນຊອກເນາະ ບໍ່ເຂົ້າໃຈກໍວ່າບໍ່ເຂົ້າໃຈຊະ. ອັນແມ່ອອກຈັ່ງຂ້ານ້ອຍນີ້ປະຕິບັດໄດ້ບໍ່? ໄດ້ແທ້. ແລ້ວສອນຂ້ານ້ອຍໄດ້ແມ້? ເອົາ ໄດ້ ຈຳເດີ ເກສາ ຜົມທັງຫຼາຍ ພິຈາລະນາຜົມ ໂລມາ ຂົນ ນະຂາ ເລັບ ພິຈາລະນາໄປ ອາການ 32 ເນາະ ກາຍະຄະຕາສະຕິ ພິຈາລະນາກາຍ ໃຫ້ມັນແຍກເປັນສ່ວນເປັນສ່ວນອອກມາ ພິຈາລະນາໃນຄວາມບໍ່ສົບບໍ່ງາມ ຄວາມເປັນຂອງແຕກສະຫຼາຍ ໃຫ້ເຈົ້າໄປພິຈາລະນາໄປບໍລິກຳເດີນະ ແລ້ວກໍນຶກໄປນຳ ພິຈາລະນາໄປນຳເດີ. ໂດຍ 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 ກັບເມືອເຮືອນເນາະ ແລ້ວກໍລູກຫຼານລາວເດ້ ຍົວໆ ຄືຕູ້ຫວີນີ້ແຫຼະ ຍົວໆ ແມ່ຕູ້ ແມ່ຕູ້ ເປັນຕາຮັກຜູ້ໃດກໍໄດ້ ຂາວໆງາມໆ ຜູ້ໃດກໍໄດ້ ໂອ້ ເປັນຕາອຸ້ມ ເປັນຕາກອດ ເປັນຕາແພງ ຜູ້ໃດກໍໄດ້ ປາກບອນໃສ່ເພິ່ນ ແມ່ຕູ້ ຈັ່ງຊັ້ນຈັ່ງຊີ້ ຄິດຮອດແຕ່ຊັ້ນຈັ່ງຊີ້ ໂອ້ຍ ຄັກຫຼາຍ. ເຮັດຈັ່ງໃດກູຊິປະຕິບັດໄດ້ນໍ ນໍ ນີ້ນໍ ອ້ອມຂາອ້ອມແອວຈັ່ງຊີ້ນໍ. ເອົາລະວະ ຊິຫາໂອກາດຕອນໃດນໍ? ກິນເຂົ້າແລ້ວນອນເລີຍ ລາວກໍໄດ້ ແມ່ຕູ້ງ່ວງແລ້ວຊິນອນກ່ອນເດີ. ໄອ້ ແມ່ຕູ້ຄືນອນໄວແທ້ນໍ ບໍ່ເລົ່ານິທານໃຫ້ຟັງ. ດຽວຄ່ອຍເລົ່າ ນອນກ່ອນເນາະ. ລູກຫຼານກໍເລີຍນອນນຳເນາະ ນອນ. ພໍລູກຫຼານຫຼັບຕື່ນບາດນີ້ ເອົາລະບໍບາດນີ້ ເຂົາເຈົ້າຫຼັບແລ້ວຕື່ນເດ້ບາດນີ້. ຕື່ນຍາມມື້ຄືນກໍມິດຕິ່ງໆ ເນາະ ໝູ່ບ້ານຄົນເມືອງບໍ່ມີສຽງຫຍັງ ລາວກໍຈະເລີນກຳມະຖານລາວນີ້ແຫຼະ ອາໄສຈັງຫວະນີ້ເດ້ ຈະເລີນປະຕິບັດໄປ ພິຈາລະນາອາການ 32 ເກສາ ໂລມາ ນະຂາ ໄປເນາະ ປະຕິບັດໄປ ມື້ກາຍມື້ ມື້ກາຍມື້ເດ້ ປາກົດວ່າບໍ່ດົນ ເພິ່ນວ່າຊີ້ ແມ່ອອກນີ້ສຳເລັດເປັນພະອະນາຄາມີ ພ້ອມດ້ວຍຍານພິເສດ ສາມາດລະລຶກຊາດໄດ້ ຮູ້ໄດ້ ຮູ້ຈິດຮູ້ໃຈຄົນ ຮູ້ເບິດ ໄດ້ອະນາຄາມີເລືອກຂັ້ນດຽວເປັນພະອະລະຫັນລະ ແມ່ອອກນີ້ນະ ຢູ່ນຳທ່າມກາງນີ້ ລູກນອນຢູ່ເຕັມ ຫຼານລາວເຕັມຢູ່ນີ້ນະ ຜົວລາວກໍນອນ ມີລູກຫຼານເຕັມຢູ່ ລາວສາມາດປະຕິບັດທຳຢູ່ທ່າມກາງລູກຫຼານ ທ່າມກາງເຮືອນເລີຍເດ້ ນີ້ ພຸດທະເຈົ້າເພິ່ນຕັດວ່າ ເພິ່ນນີ້ຄືໃບບົວ ຄືດອກບົວ ເພິ່ນຄືດອກບົວວ່າຊັ້ນ ດອກບົວນີ້ເກີດຈາກນ້ຳຈາກຕົມ ແຕ່ບໍ່ຕິດນ້ຳ ແລະ ບໍ່ຕິດຕົມ ຢູ່ນຳຄົນມີກິເລດ ແຕ່ເພິ່ນບໍ່ມີກິເລດ ອອກເກີດນຳພໍ່ນຳແມ່ທີ່ມີກິເລດ ເພິ່ນບໍ່ມີກິເລດ ເພິ່ນເຮັດໄດ້ຈັ່ງໃດ? ເພິ່ນອອກເດ້ ເພິ່ນອອກຈາກເຮືອນຈາກຊານໄປປະຕິບັດເດ້ ແຕ່ແມ່ອອກນີ້ ແມ່ອອກນີ້ເປັນໝາຍຄວາມວ່າຈັ່ງໃດ? ແມ່ອອກນີ້ບໍ່ບວດກາຍ ແຕ່ບວດໃຈເດີ ຢູ່ນຳທ່າມກາງເຮືອນ ແຕ່ບໍ່ຢູ່ນຳເຮືອນ ຄົນອັນນີ້ ໃຈບໍ່ຢູ່ເດ້ ໃຈອອກໄປ ໃຈເຂົ້າມາຢູ່ວິເວກປະຕິບັດ ອາໄສສະຖານະການທີ່ເຂົາເຈົ້ານອນຫຼັບ ພໍຕື່ນຂຶ້ນມາ ແມ່ຕູ້ ເອົາອີກແລ້ວ ບໍ່ເປັນຫຍັງ ເພິ່ນເປັນພະອະນາຄາມີແລ້ວ ບໍ່ມີບັນຫາ. ບັດນີ້ພໍເປັນພະອະນາຄາມີແລ້ວກໍ ໂອ້ຍ ເຮົານີ້ເປັນແມ່ອອກເນາະ ມີວຸ່ນວາຍນຳລູກນຳເຕົ້າຊີ້ ນຳຫຼານຈັ່ງຊີ້ ເຮົາຍັງໄດ້ປະຕິບັດໄດ້ສ່ຳນີ້ ພະຜູ້ເປັນເຈົ້າເຮົາເປັນຈັ່ງໃດເນາະ ຄູບາອາຈານເປັນຈັ່ງໃດ ສ່ອງຍານເບິ່ງກ່ອນນາ ວ່າຊັ້ນ. ບາດນີ້ສ່ອງຍານຄືນບາດນີ້ ປາກົດວ່າຄູບາອາຈານບໍ່ໄດ້ສຳເລັດຈັກ ມັນຄືເກົ່າ ຍັງກິເລດເຕັມໂຕຄືເກົ່າ. ເກີດອີ່ຫຍັງຂຶ້ນລະເນຍ? ຄູບາອາຈານປະຕິບັດຢູ່ນຳປ່າວິເວກຊິຕາຍ ບໍ່ໄດ້ບັນລຸອີ່ຫຍັງ ແມ່ອອກປະຕິບັດຢູ່ໃນເຮືອນບັນລຸເອົາລະເດີ ບາດນີ້ນະ ໄມ້ຊິສອນຂວານລະເດ້ບາດນີ້ນະ ໄມ້ຊິສອນຂວານລະເດ້ບາດນີ້ນະ. ໂອ້ ເພິ່ນເປັນອີ່ຫຍັງເພິ່ນເນາະ ຈັ່ງບໍ່ໄດ້ສຳເລັດເນາະ ເພິ່ນກໍປະຕິບັດດີ ປະຕິບັດຊອບຢູ່ ເພິ່ນຄືບໍ່ສຳເລັດວະ? ສ່ອງຍານໄປອີກ ເອົ້າ ສ່ອງໄປເບິ່ງ ໂອ້ ອາຫານບໍ່ສັບປະຍະນີ້ເອງ ບິນທະບາດບໍ່ ອາຫານບໍ່ສົມບູນ ພະຕັ້ງ 60 ອົງເນາະ ບິນທະບາດກໍຊິໄດ້ ເຂົ້າອາຫານກໍຊິບໍ່ສົມບູນ ກໍກິນສືບມື້ສືບເວັນໄປ ກໍເລີຍບໍ່ມີເຫື່ອບໍ່ມີແຮງ ບໍ່ມີປະຕິບັດ. ຢ່າລືມເດ້ ອາຫານນີ້ສຳຄັນເດ້ ສຳຄັນເດ້ ວ່າງໆຊິເວົ້າໃຫ້ສູ່ຟັງ ອາຫານນີ້ສຳຄັນຈັ່ງໃດ? ກິນອາຫານເຮັດຕົວເອງເພີ່ມກິເລດກໍໄດ້ ເຮັດໃຫ້ລົດກິເລດກໍໄດ້. ກິນອາຫານໄປແລ້ວເຮັດໃຫ້ທຳຊົ່ວກໍໄດ້ ໄປທຳດີກໍໄດ້ ເປັນພະພຸດທະເຈົ້າກໍໄດ້. ພະພຸດທະເຈົ້າສັນອາຫານເດ້ ຈັ່ງໄປສຳເລັດໄດ້ ບໍ່ສັນອາຫານບໍ່ສຳເລັດເດ້. ອ່ອນເປ້ຍເພຍແຮງຢູ່ນັ້ນບໍ່ໄດ້ເດ້. ພະພຸດທະເຈົ້າກ່ອນຊິສຳເລັດໄປສັນເຂົ້າມັດທຸປະຍາດກ່ອນເດ້. ວ່າອົງພະ 60 ອົງນີ້ກໍຄືກັນ ໂອ້ ຄູບາອາຈານນີ້ອາຫານບໍ່ສັບປະຍະເດ້ ຕັ້ງແຕ່ບັດນີ້ເປັນຕົ້ນໄປເຮົາຊິຈັດການເລື່ອງນີ້. ແມ່ອອກນັ້ນກໍເລີຍຈັດການອາຫານເນາະ ໃສ່ບາດຕາມທີ່ເພິ່ນຕ້ອງການ ໃສ່ ເພິ່ນກໍໄດ້ສັນອາຫານ ໂອ້ ມີແຮງເວີຍ ມີເຫື່ອມີແຮງປະພຶດປະຕິບັດ ສະໝອງກໍແຈ່ມໃສເນາະ. ໃຫ້ອາຫານຊື່ວ່າ ໃຫ້ອາຍຸ ວັນນະ ສຸຂະ ພະລະ ປັນຍາ. ໃຫ້ອາຫານນີ້ນະ ຖວາຍອາຫານ ຊື່ວ່າໃຫ້ອາຍຸ ວັນນະ ສຸຂະ ພະລະ ປັນຍາພ້ອມ. ໃຫ້ອາຍຸກໍມີອາຍຸຍືນແມ່ນບໍ່ ຕໍ່ໄປເນາະ ຖ້າບໍ່ກິນອາຫານຕາຍເດ້ ຊິບອກໃຫ້ເດ້. ວັນນະກໍມີຜິວພັນດີຂຶ້ນມາແລ້ວນະ ສຸຂະກໍໄດ້ຮັບຄວາມສຸກ ບໍ່ມີທຸກຂະເວທະນານະ. ພະລະກໍມີກຳລັງແຫຼະ ມີກຳລັງກາຍແຂງແຮງແຫຼະ. ດ້ານສະຕິປັນຍາເດ້ ຖ້າບໍ່ໄດ້ກິນເຂົ້າ ທ້ອງຮ້ອງຈໍໆນີ້ ຈະຄິດອີ່ຫຍັງເປັນບໍ່ລະ? ຄິດອີ່ຫຍັງໄດ້ບໍ່ລະ? ບໍ່ໄດ້ເດ້. ຮຽນໜັງສືໄດ້ບໍ່? ບໍ່ໄດ້. ເຮັດວຽກໄດ້ບໍ່? ບໍ່ໄດ້. ປະຕິບັດທຳບໍ່? ບໍ່ໄດ້. ຕອບວ່າບໍ່ໄດ້ທັງນັ້ນ. ພໍກິນເຂົ້າອີ່ມແລ້ວ ໂອ້ໂຫ ຄິດອີ່ຫຍັງຈວດໆໆ ແມ່ນບໍ່? ພະນີ້ຄືກັນ ໂອ້ໂຫ ມື້ນີ້ການປະຕິບັດຫຼຸດໜ້າວ່າຊັ້ນ. ໄດ້ສັນເຂົ້າສັນປາອີ່ມແລ້ວ ໂອ້ ການປະຕິບັດທຳນີ້ໄປຢ່າງໃຫຍ່ເລີຍວ່າຊັ້ນ. ເດີນຈົງກົມກໍນິ່ງ ນັ່ງກໍນິ່ງ ໂອ້ ຈິດສະຫງົບ. ເອົາໄປມາບໍ່ຈັກວັນ ສຳເລັດເປັນພະອະລະຫັນໝົດເລີຍ. ແມ່ອອກຄົນນີ້ເຮັດໄດ້ ເຫັນບໍ່? ພະຊ່ອຍແມ່ອອກ ແມ່ອອກກໍມາຊ່ອຍພະ. ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ຢ່າງແທ້ຈິງເລີຍ. ອຸປະຖາກທັງອາຫານການກິນທັງພາຍນອກ ອຸປະຖາກທັງພາຍໃນພ້ອມ ຊ່ອຍທັງພາຍໃນພ້ອມເດ້. ເຫັນບໍ່ລະ? ງານປະຕິບັດທຳໃນເຮືອນນີ້ ຖ້າບໍ່ມີແມ່ຄົວນີ້ ຄູບາອາຈານນີ້ໄປບໍ່ລອດດອກ ຂ້ອຍວ່ານະ ເນາະ ບໍ່ແມ່ນນີ້ ກໍໄດ້ຍ້ອນແມ່ຄົວ ໄດ້ຍ້ອນອອກຕົນຍາດໂຍມສະໜັບສະໜູນງານນີ້. ສະນັ້ນແມ່ຄົວທັງຫຼາຍ ຖືວ່າເປັນແມ່ແຮງເນາະ ເປັນກຳລັງແຮງ ເປັນໜ່ວຍລຳລຽງ ເປັນກອງທັບຫຼັງ ໜູນ ເໝືອນຊ້າງຕີນຫຼັງ ດັນຕີນໜ້າໄປໄດ້ນີ້ເດ້ ແມ່ນບໍ່ລະ? ງານປະພຶດປະຕິບັດທຳຈະສຳເລັດໄດ້ກໍຕ້ອງອາຫານນີ້ເດ້. ພະພຸດທະເຈົ້າສຳເລັດກັບນາງສຸຊາດາເດ້ ຖວາຍເຂົ້າມະນຸປະຍາດເດ້. ຖ້າພະນາງສຸຊາດາບໍ່ຖວາຍເຂົ້າມະນຸປະຍາດ ສຳເລັດບໍ່ລະ? ບໍ່ສຳເລັດ ຕໍ່ໄປເລີຍ ບໍ່ສຳເລັດ. ປະລິນິບພານກໍຕ້ອງສັນອາຫານຊະກ່ອນ ຈຶ່ງປະລິນິບພານເດ້. ບໍ່ຊັ້ນປະລິນິບພານບໍ່ໄດ້ເດ້. ເປັນຈັ່ງຊີ້ເດ້. ມັນສຳຄັນເດ້ ອາຫານນີ້ນະ. ກຳລັງກາຍຢູ່ທີ່ອາຫານ, ກຳລັງໃຈຢູ່ທີ່ການປະພຶດປະຕິບັດທຳເນາະ. ສະນັ້ນຄວບຄູ່ກັນໄປ ເປັນຈັ່ງຊີ້. ແມ່ອອກນັ້ນກໍເລີຍສຳເລັດເປັນພະອະນາຄາມີ, ພະເຖລະທັງຫຼາຍສຳເລັດເປັນພະອະລະຫັນ. ຍ້ອນຫຍັງ? ເປັນແມ່ອອກກໍປະຕິບັດໄດ້. ເອົາ ມີແມ່ອອກໜຶ່ງອີກເນາະ, ອັນນີ້ເອົາອີກສັກເລື່ອງໜຶ່ງ. ມື້ນີ້ມາຮັບເໝົາເດີ ມື້ນີ້ເດີ ຮັບເໝົາ. ໄປພໍ້ອາຈານອິນແປງເວີຍ ມື້ນີ້ນະ ມື້ວານນີ້ນະ ເຫັນລາວນັ່ງແຈ້ມແປ້ນຢູ່ ຍິ້ມແປ້ນຢູ່. ຫ້ວຍ ວ່າຊິນິມົນໄປເທດ ຄືບໍ່ໄປແລ້ວ ນີ້ມັນເປັນຈັ່ງໃດກໍດຽວນີ້? ເທື່ອໜ້າປີໜ້າຊິບໍ່ໄປຮ່ວມເດ້ນີ້. ໂອ້ຍ ໄປ ໄປ ຄັນໄປມື້ນີ້ແຫຼະ ເພິ່ນນະ ຖືກຂູ່ໜ້ອຍໜຶ່ງ ເອົາແລ້ວເດ້. ຖ້າບໍ່ມາ ຄັນວ່າຊິບໍ່ໄປເດ້ປີໜ້າ ໄປມື້ນີ້ແຫຼະ ຄັນວ່າເພິ່ນນະ. ເອີຍ ຢ້ານລົງໂທດ ຈະຖືກລົງໂທດ ແລ້ວໄປ. ອາຈານຊ່ອຍຂ້ານ້ອຍໄດ໋ ຊ່ອຍຂ້ານ້ອຍໄດ໋. ເອົາຈັ່ງໃດລະ? ໂອ້ຍ ອາຈານກໍເທດນຳຂ້ານ້ອຍຕົວະ. ໂອ້ ເພິ່ນຢາກໃຫ້ເທດຮ່ວມເພິ່ນ ວ່າຊັ້ນເດ້. ເທດຄູ່ນະ ນັກເທດຄູ່ຢູ່ປະເທດລາວນີ້ມີສອງອົງນີ້ເດ້. ໝູ່ເຈົ້າຍັງບໍ່ຮູ້ວ່ານີ້. ຂ້ອຍກໍສ້າງເພິ່ນຂຶ້ນມາ ເພິ່ນກໍເທດບໍ່ເປັນດອກ ຮຽນຈົບປະລິນຍາໂທພຸ້ນນະ ເທດບໍ່ເປັນຂ້ານ້ອຍ ມາເທດນຳຂ້ານ້ອຍນີ້ ເທດບໍ່ເປັນ ໄປຮຽນມາຈັ່ງໃດຊັ້ນນະ? ວ່າຂ້ານ້ອຍຊິສອນມາ ກໍເລີຍສອນລາວເນາະ ເທດດ່ຽວເຮັດຈັ່ງຊີ້ ເທດຄູ່ຈັ່ງຊີ້ ເລີຍເປັນແບບນີ້ນະ. ລາວກໍເວົ້າຢູ່ສະເໝີວ່າ ເທດເປັນກໍຍ້ອນອາຈານເພິ່ນນີ້ແຫຼະ ຊີ້ເດ້. ກໍຍັງມາ ສະນັ້ນເພິ່ນກໍວ່າ ອາຈານເທດຊ່ອຍຂ້ານ້ອຍໄດ໋ ເຂົາເທດດ່ຽວມາຫຼາຍແລ້ວ ເຮົາເທດຄູ່ເນາະ. ເອົາ ກໍວ່າກັນແລ້ວແຕ່ ເອົາຈັ່ງໃດກໍເອົາຊັ້ນດອກ ຕາມໃຈເພິ່ນວ່າຊັ້ນນະ. ເພື່ອຊິໄດ້ຮັບເໝົາໃນມື້ນີ້ເນາະ ຟັງວ່ານີ້ເນາະ. ເອົາອີກເລື່ອງໜຶ່ງ ຈັ່ງເຊົາ ບໍ່ເລີກ ຖ້າໄດ້ເທດແລ້ວບໍ່ເລີກງ່າຍອົງນີ້ນະ ບໍ່ຄຸ້ມຄ່ານີ້ບໍ່ໄດ້ເດ້ ເສຍຄ່າມານັ່ງນີ້ເດ້ ບໍ່ເສຍຄ່າຫຍັງດອກ. ແມ່ອອກນີ້ສຳຄັນເດ້ ເປັນອັນຜົວລາວນີ້ນະ ເປັນເຈົ້າເດ້ ເປັນເຈົ້າຊີວິດເດ້ ເປັນພະລາຊາຜົວລາວ. ບັດນີ້ລາວບວດໄປເນາະ ລາວ ນາງມາສາບະດີໂຄຕະມີກໍຄືແມ່ພະພຸດທະເຈົ້າ ແມ່ນ້າເພິ່ນເນາະ ແມ່ລ້ຽງເພິ່ນນັ້ນແຫຼະ ໄປບວດເປັນພະພິກຂຸນີ ສຳເລັດເປັນພະອະລະຫັນແລ້ວ. ນາງນີ້ກໍເລີຍໄປເນາະ ໄປຟັງທຳ ເທດ ໂອ້ຍ ຈັບຈິດຈັບໃຈ ຟັງທຳພະອະລະຫັນນີ້ນະ ໂອ້ຍ ຢາກບວດເດ້ ຂ້ານ້ອຍຢາກບວດເຮັດຈັ່ງໃດ? ຄຸນແມ່ ຂ້ານ້ອຍຢາກບວດເຮັດຈັ່ງໃດ? ໄປລາຜົວເຈົ້າ ຖ້າຜົວເຈົ້າອະນຸຍາດກໍມາບວດ ຖ້າບໍ່ອະນຸຍາດກໍບໍ່ບວດ ຈັ່ງຊີ້. ກັບໄປເລີຍ ກັບໄປອ້ອນຜົວ ຜົວ ຂ້ອຍນີ້ນະໄປຟັງທຳນະ ຂ້ອຍກໍເກີດຄວາມເຫຼື້ອມໃສ ຂ້ອຍຢາກບວດ. ເຮີ້ຍ ບໍ່ບວດ. ແມ່ອອກອັນນີ້ນະ ລາວປະຕິບັດຜົວລາວດີໆ ເຮັດອາຫານແຊບໆ. ຖ້າຈະບວດແລ້ວ ຜູ້ໃດຈະເຮັດອາຫານໃຫ້ຂ້ອຍກິນ? ອັນນີ້ກໍເຫັນແກ່ໂຕເນາະ ອັນນີ້ກໍໄດ້ເນາະ. ຊິໃຫ້ເຂົາອຸປະຖາກໃຫ້ຫຍັງ ເປັນຂີ້ຂ້າຢູ່ຫັ້ນແຫຼະເນາະ. ຜົວຈະໄປບວດກໍບໍ່ໃຫ້ໄປບວດ ໃຫ້ເປັນຂີ້ຂ້າອີກ ບໍ່ໃຫ້ໄປເດ້ ໃຫ້ເປັນຂີ້ຂ້າຈົນຕາຍພຸ້ນເດ້ ອັນນີ້. ອັນນີ້ກໍຊິໃຫ້ເມຍເປັນຂີ້ຂ້າຈົນຕາຍພຸ້ນເດ້ນີ້ນະ. ບ້າ ກໍໂພດດອກເວີຍເນາະ ເຫັນວ່າກໍໄດ້. ຂໍຈັ່ງໃດກໍບໍ່ໃຫ້ບວດ. ໂອ້ຍ ຄຸນແມ່ເອີຍ ໄປຫາເນາະ ຄຸນແມ່ເອີຍ ຂ້ານ້ອຍຢາກບວດ ໃຈຊິຂາດແລ້ວ ຜົວຂ້ານ້ອຍບໍ່ອະນຸຍາດ ເຮັດຈັ່ງໃດ? ມີແຜນສອງ ແຜນໜຶ່ງບໍ່ໄດ້ແມ່ນບໍ່? ແຜນສອງ ໂຍມເອີຍ ບໍ່ຕ້ອງຍາກ ຊິບອກວິທີປະຕິບັດໃຫ້ດອກ ວ່າຊັ້ນ. ນີ້ໜ້າສົນໃຈໃນເລື່ອງນີ້ເດີ້ ສຳລັບຜູ້ທີ່ບໍ່ຍອມບວດນີ້ເດີ້ ສົນໃຈເລື່ອງນີ້. ກໍເລີຍສອນວິທີປະຕິບັດໃຫ້ ໃນຂະນະທີ່ຢູ່ວ່າງໆຜູ້ດຽວ ກໍປະຕິບັດຕົວະ. ເບິ່ງລົມຫາຍໃຈ ເບິ່ງພິຈາລະນາກຳມະຖານ ມີສະຕິ. ເຮົາກໍບໍ່ໄດ້ເຮັດອາຫານທຸກຕະຫຼອດມື້ຕິບໍ? ບໍ່ ຂ້ານ້ອຍ ມີເວລາວ່າງ ເອົາເວລາວ່າງນັ້ນນະປະຕິບັດ ສະເໝືອນວ່າຢູ່ໃນວັດເດີ. ຢູ່ໃນບ້ານກໍເໝືອນຢູ່ໃນວັດເດີ. ໃຫ້ຈິດໃຈໃຫ້ວິເວກ ໃຫ້ຈິດໃຈສະຫງົບຢູ່ນຳໂຕເດີ ປະຕິບັດເດີ ຢູ່ໃນປັດຈຸບັນອາລົມເດີ. ສອນ ໂດຍ ຂ້ານ້ອຍ ຂ້ານ້ອຍຊິເຮັດຕາມ. ກັບໄປເຮືອນເນາະ ກັບໄປເຮືອນກໍເວລາວ່າງກໍນັ່ງກຳມະຖານ ຝຶກ. ເວລາເຮັດວຽກກໍມີສະຕິໃນການເຮັດ ຖູເຮືອນຖູຊານ ປັດກວາດໂຮງອາຫານ. ຢູ່ມາມື້ໜຶ່ງ ໜຶ້ງເຂົ້າແລ້ວເນາະ ເຮັດອາຫານຕັ້ງໄວ້ ມານັ່ງກຳມະຖານແມ່ຕູ້. ໂອ້ ຈິດສະຫງົບເດ້. ປາກົດວ່າໝໍ້ນັ້ນແມ່ຕູ້ ມັນຟົດເນາະ ປຸບ ປຸບ ມັນກໍເບິ່ງພິຈາລະນາກຳມະຖານໄປ. ໃນທີ່ສຸດ ນັ່ງແຊ່ ນ້ຳແຫ້ງ ຄວັນຂຶ້ນ ມັນກໍເບິ່ງ ໂອ້ໂຫ ບໍ່ຄືເກົ່າແລ້ວເດ້ເນາະ. ເບິ່ງ ມັນຊິເປັນແນວໃດລອງເບິ່ງດູ ເບິ່ງ ພິຈາລະນາຕາມ ໂອ້ ເມື່ອກີ້ນີ້ເນາະ ເມື່ອກີ້ມີນ້ຳກໍເປັນຈັ່ງຊີ້ ໂອ້ ປ່ຽນໄປ ໂອ້ ຊີວິດຄົນກໍເປັນຈັ່ງຊີ້ແຫຼະ ຖືກຊາດຊະລາພະຍາທິບີບບັງຄັບ ແກ່ເຖົ້າໄປຕາຍ ໂອ້ ໄໝ້ບາດນີ້ ດຳຄື ໂອ້ ຕາຍແລ້ວ ຊີວິດເຮົາກໍຊິເປັນຈັ່ງຊີ້ແຫຼະເນາະ ແຕກດັບຈັ່ງຊີ້ແຫຼະເນາະ. ເກີດຄວາມເບື່ອໜ່າຍຄາຍກຳໜັດເຫັນນະ ເຫັນອາຫານນັ້ນນະ ສຳເລັດ ລະດັບສູງຂຶ້ນເດ້ ລະດັບສູງເນາະ ສຳລັບລະດັບສູງ ບໍ່ທັນເປັນພະອະລະຫັນດອກ ເປັນລະດັບພະອະນາຄາມີນີ້ແຫຼະ. ປະຕິບັດທຳພ້ອມ ເຮັດອາຫານພ້ອມ ບັນລຸທຳພ້ອມ. ເອົ້າ ຜົວກັບມາເຫັນໝໍ້ ເຈົ້າເຮັດອີ່ຫຍັງຄືບໍ່ປາກ ເສີຍ. ແຕ່ກ່ອນຜົວມາຍິ້ມ ເອີ້ນໃສ່ ດຽວນີ້ເສີຍ. ແຕ່ປົກກະຕິແຕ່ງໂຕເນາະ ໃສ່ແຫວນເພັດ ໃສ່ສ້ອຍ ໃສ່ ທານ້ຳອົບນ້ຳຫອມ ຫອມຟຸ້ງ ແຕ່ງໂຕທາແປ້ງນີ້ ດຽວນີ້ບໍ່ທາຫົວມັນເລີຍ ບໍ່ສົນໃຈເລີຍ ບໍ່ສົນໃຈອີ່ຫຍັງເລີຍ ເຊີຍໆ ບໍ່ຍິ້ມບໍ່ຫົວ ເຊີຍ. ພະອະນາຄາມີບໍ່ມີກາມະລາຄະເລີຍເດ້ ພະອະນາຄາມີໝົດເລີຍເດ້ກາມະລາຄະ ບໍ່ໂກດບໍ່ກຽດຜູ້ໃດມີກາມະ ແລ້ວກໍບໍ່ຫຍຸ້ງເລື່ອງກາມອີກເລີຍ ບໍ່ແຕ່ງຕົວບໍ່ຫຍັງ ບໍ່ສົນໃຈເລື່ອງພວກນີ້ເລີຍ. ພະອະນາຄາມີເດ້ ກິເລດມັນເບື່ອໜ່າຍຈັ່ງຊີ້ໝົດເລີຍນະ. ເອ ຫຼາຍມື້ຕໍ່ຫຼາຍມື້ ຜົວກໍເລີຍໃຈຮ້າຍເນາະ ເຈົ້າມັນຄືເຮັດຈັ່ງຊີ້ວະ ຮະ ເຈົ້າຄືບໍ່ແຕ່ງໂຕ ເຈົ້າຄືບໍ່ເວົ້າດີ ເຈົ້າຄືບໍ່ຍິ້ມບໍ່ຫົວ ເຈົ້າຄືບໍ່ ຂ້ອຍເບື່ອ ຂ້ອຍເບື່ອ ເບື່ອໜ່າຍ ເບື່ອໜ່າຍໂລກ ເບື່ອໜ່າຍທຸກສິ່ງທຸກຢ່າງ ຂ້ອຍບໍ່ຄິດເລີຍ. ຜົວກໍໃຈຮ້າຍເນາະ ເບື່ອໜ່າຍກໍໄປບວດຊະຕົວະ ສາທຸ. ຢາກໄດ້ຍິນຄຳນີ້ມາດົນແລ້ວ ດຽວນີ້ເລີຍ ພາຂ້ອຍໄປບວດດຽວນີ້. ຫ້ວຍ ຜົວກໍມັນຢູ່ໄປກໍຂວາງຫູຂວາງຕາ ບວດກໍບວດຊະຕົວະບໍ ເອົາໃໝ່ກໍໄດ້ຕົວະເມຍນີ້ ແມ່ນບໍ່ລະ? ນີ້ ຄົນສະແຫວງຫາທຳກໍໄດ້ທຳເນາະ ຄົນສະແຫວງຫາກາມກໍໄດ້ກາມເນາະ. ເບິ່ງດູນີ້ ສອງຄົນນີ້ຕ່າງກັນເດ້ ຜົວນີ້ສະແຫວງຫາກາມແມ່ນບໍ່? ແຕ່ເມຍສະແຫວງຫາສິນຫາທຳ ໄດ້ສິນໄດ້ທຳອີ່ຫຼີ ສະແຫວງຫາໂມກຂະທຳກໍໄດ້ໂມກຂະທຳ ພົ້ນທຸກອີ່ຫຼີ. ບັດນີ້ກໍຜົວກໍເອົາໄປບວດຊະ ຢ່າຊິສິກເດີ ຈ້າງກໍບໍ່ສິກ ຄົນແນວນີ້ນະ ຄົນທີ່ໝົດກິເລດແລ້ວຊິມາສິກ ອອນຊອນເຈົ້າບໍ່? ຂະໜາດຢູ່ເຮືອນຍັງບໍ່ແຕ່ງໂຕຊະແລ້ວ ກໍເລີຍເປັນວ່າໄດ້ສົມຄວາມມາດປາດຖະໜາ ຢາກບວດກໍໄດ້ບວດອີ່ຫຼີ. ເມື່ອບວດໄດ້ບວດແຜນໜຶ່ງ ບໍ່ໄດ້ແຜນສອງ ແຜນສອງບໍ່ໄດ້ແຜນສາມ ເປັນໄງບັດນີ້ ສຳເລັດບໍ່? ໃນທີ່ສຸດກໍໄດ້ໄປບວດກັບພິກຂຸນີ ພະສາວະລີໂຄຕະມີ ເປັນລູກສິດເອກເລີຍບັດນີ້ ເຫັນບໍ່? ເຫັນບໍ່? ສຳເລັດເປັນພະອະລະຫັນຈ້ອຍບາດນີ້ໃນທີ່ສຸດ ຄົນທີ່ສຳເລັດແລ້ວເນາະ ໄປບວດບຶດໜຶ່ງກໍເປັນແລ້ວບັດນີ້ນະ ເດ້. ສະນັ້ນເຮົາຢູ່ບ້ານກໍເຮັດໄດ້ ຢ່າໄປອ້າງຫຼາຍ ຢ່າໄປຂໍ້ອ້າງນີ້. ເບິ່ງສອງຕົວຢ່າງນີ້ເດີ ຄຸນແມ່ທັງຫຼາຍ ຜູ້ໜຶ່ງນີ້ນັ່ງ ລູກຫຼານເຕັມຢູ່ ນັ່ງສະມາທິປະຕິບັດທຳບັນລຸນີ້ ງຶດຊິຕາຍ ຂ້ອຍກໍໄດ້ເນາະ. ຄູບາອາຈານນັ່ງຢູ່ປ່າພຸ້ນ ບໍ່ສະຫງົບພຸ້ນນະ ແຕກສວດໆພຸ້ນ ກິເລດ ຢູ່ບ້ານພຸ້ນເດ້ ເປັນຫຍັງຄືບໍ່ສຳເລັດລະ? ໃຈເພິ່ນຢູ່ບ້ານຊັ້ນນີ້ນະ ຜູ້ຢູ່ບ້ານສະບາຍໃຈເພິ່ນຢູ່ປ່າຊະ ຊັ້ນນີ້ນະ ເນາະ. ຜູ້ໜຶ່ງບວດກາຍບໍ່ບວດໃຈ ຜູ້ໜຶ່ງບວດໃຈບໍ່ບວດກາຍ ເອົາລົງໄປ ເອົາລົງໄປ ບາດນີ້ນະ ເປັນຈັ່ງຊີ້ເດ້. ສະນັ້ນຢູ່ບ້ານກໍໄດ້ ບວດໃຈຊະເນາະ ຖ້າບວດທັງກາຍທັງໃຈໄດ້ກໍດີ ເນຍ. ນາງພິກຂຸນີອົງນີ້ນະ ບໍ່ໄດ້ບວດກາຍບວດໃຈເລີຍເນາະ ປະຕິບັດທຳ ຮັກສາສິນ ປະຕິບັດທຳຈົນສຳບັນລຸທຳຢູ່ທ່າມກາງເຮືອນເລີຍເດ້. ບັດນີ້ເປັນພະອະລະຫັນແລ້ວເປັນຈັ່ງໃດ? ເປັນພະອະລິຍະແລ້ວເປັນຈັ່ງໃດລະ? ກໍບວດທັງກາຍທັງໃຈແລ້ວເນາະ ບັດນີ້ເນາະ. ໂອ້ ເບິ່ງເວລານີ້ນີ້ ສົມຄວນແລ້ວຍັງນີ້ ແຈ້ງຄັກແລ້ວນີ້ ແຈ້ງແມ່ນຫຍັງນີ້? ຟັງທຳແຈ້ງແມ່ນຫຍັງ? ມັນແຈ່ມແຈ້ງແລ້ວ ຂ້ອຍເວົ້ານີ້ນະ ແຈ້ງ ຂ້ອຍເວົ້າແຈ້ງຄັກແລ້ວ. ຫູແຈ້ງຕາໃສ ແຈ້ງທັງຕາ ແຈ້ງທັງຫູ ແຈ້ງທັງໃຈເນາະ. ຢາກໃຫ້ຄຸນແມ່ເປີດຈິດເປີດໃຈຈັ່ງຊີ້ແຫຼະ ເປີດຈິດເປີດໃຈຮັບສິນຮັບທຳຫຍັງຫວາ. ຢ່າສູ່ນອນຫຼັບທັບສິດ. ປິດຊະ ປິດກະແຈ້ງ ມັນຕາເວັນຂຶ້ນແລ້ວເດ້. ຈັ່ງໃດກະຢ່າ ຊິມືດດີກະຢ່າ ແຕ່ວ່າໃຫ້ແສງທຳແຈ້ງຢູ່ໃນໃຈນະ ໃຫ້ຈິດໃຈນີ້ສະຫວ່າງ. ພຸດໂທ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານ. ໂອ້ ບານຢູ່ໃນຈິດໃນໃຈ ສະອາດ ສະຫງົບ ສະຫວ່າງ ສະຫວ່າງຕາດ້ວຍແສງໄຟ ສະຫວ່າງໃຈດ້ວຍແສງທຳ. ນີ້ ຕ້ອງຈັ່ງຊີ້ເດ້ ແມ່ນບໍ່ລະ? ຢູ່ໃນຄວາມມືດກະແຈ້ງນະ ຄົນພວກນີ້ນະ ເຫັນເບິດ ບາບບຸນຄຸນໂທດເຫັນເບິດ. ຄົນທີ່ບໍ່ມີສິນມີທຳ ຢູ່ບ່ອນແຈ້ງກະມືດ ອະວິດຊາປົກຄຸມຫຸ້ມຫໍ່ນະ. ໂກນຸຫາໂສ ກິມານັນໂທ ນິດຈັງ ປະສະລິເຕ ສະຕິ ອັນທະກາເລນະ ໂອນະທາ ປະທີປັງ ນະຄະເວສະທາ. ໝູ່ເຈົ້າມົວຫົວ ລ່າເລີງຫົວສະໜຸກສະໜານເຮັດອີ່ຫຍັງ? ເມື່ອໄຟລຸກໄໝ້ໃນໂລກນີ້ ເປັນຫຍັງຄືບໍ່ຫາທີ່ເພິ່ງ? ເປັນຫຍັງຄືບໍ່ຫາແສງສະຫວ່າງໃຫ້ຕົວເອງ? ພະພຸດທະເຈົ້າຕັດຈັ່ງຊີ້ເດ້. ພະພຸດທະເຈົ້າຕັດຈັ່ງຊີ້. ໝູ່ເຈົ້າຫົວແຮນຫ້າວສົດຊື່ນມ່ວນຊື່ນແນວໃດເດນໍ? ແມ່ນໝູ່ເຈົ້າອໍລະຊອນສໍໃດເດ ຈຶ່ງໄດ້ເຮຫົວຮ້ອງ? ເມື່ອໄຟລຸກລາມໄໝ້ເຜົາລົນເຈົ້າທຸກເມື່ອ, ເມື່ອຄວາມມືດມາແລ່ນກຸ້ມຕະກຽງເຈົ້າຊ່າງບໍ່ຫາ. ພຸ້ນ ມັນຂະໜາດນັ້ນພຸ້ນນະແມ່ຕູ້. ໝູ່ເຈົ້າຫົວແຮນຫ້າວສົດຊື່ນແນວໃດເດນໍ? ເມື່ອອໍລະຊອນສໍໃດເດ ຈຶ່ງໄດ້ເຮຫົວຮ້ອງ? ເມື່ອໄຟລຸກລາມໄໝ້ເຜົາລົນເຈົ້າທຸກເມື່ອ, ເມື່ອຄວາມມືດມາແລ່ນກຸ້ມຕະກຽງເຈົ້າຊ່າງບໍ່ຫາ. ໝາຍຄວາມວ່ານີ້ ເຮົາຖືກລາຄະ ລາຄະຄິ ໂທສະຄິ ໄຟຄືລາຄະ ໂທ ເຜົາຢູ່ນີ້ນະ. ໄຟຄືຄວາມໂສກ ໂສກະອາໄລ ຄວາມທຸກຄວາມໂສກ ໂສກະ ປະລິເທວະ ທຸກຂະໂທມະນັດ ອຸປາຍາດ ຊາດຊະລາພະຍາທິ ເຜົາຢູ່ນີ້ນະ. ເປັນຫຍັງຄືບໍ່ຟ້າວດັບໄຟແດ່? ເປັນຫຍັງຄືບໍ່ຫາຕະກຽງ ເມື່ອຄວາມມືດມາແລ່ນກຸ້ມນີ້? ເມື່ອຄວາມມືດມາເປັນ ຄືບໍ່ຫາແສງສິນແສງທຳແດ່? ຈັ່ງຊີ້ໃດ ເພິ່ນວ່າຈັ່ງຊີ້ ບໍ່ມີສະຕິແດ່. ຄົນທີ່ບໍ່ມີສະຕິນີ້ ເຖິງຈະນອນຕື່ນຢູ່ກໍຊື່ວ່າຫຼັບ. ຄົນທີ່ມີສະຕິຢູ່ ຊື່ວ່າທັງຫຼັບຢູ່ກໍຊື່ວ່າຕື່ນ. ຕ່າງກັນເດ້ເນາະ, ຕ່າງກັນເດ້ຕົວນີ້ເດ້. ສະຕິມາໂລກັດສະມິງ ສາຄະໂລ. ສະຕິເປັນເຄື່ອງຕື່ນໃນໂລກ. ຜູ້ໃດມີສະຕິຈະຄືວ່າຕື່ນ, ຕື່ນຈາກກິເລດຕັນຫາ, ຕື່ນຈາກຄວາມມືດຄວາມບອດເດ້. ເປັນຈັ່ງຊີ້ເດ້. ຄວາມເປັນຄົນຫຼັບ, ຄວາມເປັນຄົນຫຼົງເປັນໝັນຊີວິດ, ຊີວິດເປັນໝັນ. ບໍ່ໄດ້ໝາກໄດ້ຜົນ, ບໍ່ໄດ້ຫຍັງ, ບໍ່ໄດ້ປະໂຫຍດຫຍັງເນາະ. ອະໂມຄັງ ທິວະສັງ ກະຍິລາ, ຢ່າປ່ອຍວັນຄືນໃຫ້ລ່ວງໄປເປົ່າປະໂຫຍດ, ບໍ່ໄດ້ປະໂຫຍດອີ່ຫຍັງເລີຍ. ສະນັ້ນ ເຮົາເກີດມາດີແລ້ວ, ມາເປັນມະນຸດ ບຸນກຸສົນເຮົາສ້າງມາດີແລ້ວ, ຈັ່ງມາເກີດມາເປັນຄົນ, ຈັ່ງມາພົບພໍ້ພຸດທະສາສະໜາ, ຈັ່ງໄດ້ມາຟັງທຳ, ຈັ່ງໄດ້ມາປະຕິບັດທຳ. ເຮົາຊິປ່ອຍປະລະເລີຍອີກໄດ້ຈັ່ງໃດ? ເຮັດຕໍ່, ຢ່າຖອຍ, ສູ້ໆ ຈົນກວ່າຈະຊະນະ. ຜູ້ປະຕິບັດທຳບໍ່ດົນບັນລຸທຳ. ມີປະລິພາຊົກຖາມພະສາລີບຸດວ່າ ມັນມີຫຍັງຍາກທີ່ສຸດໃນສາສະໜາຂອງພະພຸດທະເຈົ້ານະ? ການບວດແຫຼະ ຜູ້ມີອາຍຸຍາກທີ່ສຸດ, ການບວດຍາກ. ເຫັນບໍ່ ຍາກອີ່ຫຼີ, ກວ່າຈະມາບວດໄດ້ນີ້ຍາກ. ແລ້ວມີຫຍັງແດ່ຂະນ້ອຍຍາກກວ່າການບວດນີ້? ການຍິນດີໃນການບວດ ຜູ້ມີອາຍຸ. ບວດແລ້ວກໍ ການທີ່ຈະຢູ່ໃນສາສະໜາມັນຍາກ. ແລ້ວມີຫຍັງຍາກກວ່າການຍິນດີໃນການບວດຂະນ້ອຍ? ການປະຕິບັດທຳ. ພຸ້ນນະ ເປັນອັນຂັ້ນໆເນາະ. ແລ້ວມີຫຍັງທີ່ ການປະຕິບັດທຳນີ້ດົນປານໃດຈັ່ງບັນລຸທຳ ຈັ່ງໝົດກິເລດ? ບໍ່ດົນດອກ. ນີ້ ເພິ່ນລະເວົ້າແນວນີ້ເດ້ບັດນີ້. ພະສາລີບຸດວ່າ ບໍ່ປະຕິບັດທຳນີ້ບໍ່ດົນບັນລຸ. ຖ້າປະຕິບັດເຖິງນີ້ບໍ່ດົນ. ເໝືອນເຮົາຍ່າງນີ້ນະ, ເຮົາຍ່າງໄປ ເຮົາຊິໄປໃສ? ຖ້າເຮົາຍ່າງໄປນີ້ມັນໃກ້ກັນໂລດເດ້ ແມ່ນບໍ່ລະ? ຖ້າບໍ່ຍ່າງນີ້ບໍ່ໃກ້ເດ້. ສະນັ້ນນະ ຖ້າຜູ້ໃດປະຕິບັດຖືກ ປະຕິບັດເປັນແລ້ວນະ ມັນຈະໃກ້ເຂົ້າໄປແລ້ວ ຖືກທາງຍ່າງໄປແລ້ວ. ມື້ນີ້ກໍເປັນພິເສດກໍແລ້ວກັນນະ ໄປຍຶດອຳນາດມາແລ້ວໄປ ຄູບາເພິ່ນຊິເທດບໍ່ໃຫ້ເທດ ເທດເອງ ເທດເອງ. ເຂົາບາງແນວບາງ ອາຈານຄືບໍ່ເວົ້າບໍ່ຈາ ເປັນມື້ນີ້ຄືເວົ້າເກັ່ງແທ້ຂະນ້ອຍ ກໍເປີດໂອກາດໃຫ້ຄູບາອາຈານເພິ່ນເນາະ. ອັນມື້ນີ້ຕັດຕອນ ຕັດຕອນວ່າຕໍ່ໄປ ກໍບໍ່ຄ່ອຍໄດ້ມາລົມນຳ ກໍເລີຍຖືໂອກາດນີ້ໂອ້ລົມເນາະ. ແມ່ອອກແມ່ຕົນມາຫຼາຍ ກໍຢາກໂອ້ລົມສົນທະນາກັນຫັ້ນນະ ວ່າຊະໄປ ເຮັດຈັ່ງໃດຊິເຂົ້າຈິດເຂົ້າໃຈ ເລື່ອງສິນເລື່ອງທຳນີ້ແຫຼະເນາະ. ສະນັ້ນເວລາຂອງເຮົານີ້ກໍຖືວ່າໄດ້ເວລາອັນສົມມາພາຄວນແລ້ວ ກໍຂໍອະນຸໂມທະນາສາທຸນຳຄູບາອາຈານ ຈົວເນນ ອອກຕົນຍາດໂຍມ ພໍ່ຂາວແມ່ຂາວ ທີ່ຕັ້ງຈິດຕັ້ງໃຈໄດ້ປະພຶດປະຕິບັດ ໄດ້ຟັງເທດຟັງທຳ ກໍຂໍບຸນກຸສົນທີ່ພວກເຮົາເຮັດນີ້ແຫຼະ ຈົ່ງເປັນຕະບະ ເປັນເດຊະ ເປັນພະລະປັດໄຈ ອຳນວຍອວຍໄຊທຸກທ່ານທຸກຄົນ ໃຫ້ເປັນຄົນມີສະຕິດີ ມີສະມາທິດີ ມີປັນຍາດີ ຈະເປັນອຸປະນິໄສໄດ້ຮູ້ແຈ້ງແທງຕະຫຼອດພະທຳຄຳສອນພະພຸດທະເຈົ້າ ແລະກໍໄດ້ເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານໃນຊາດນີ້ ຫຼືໃນຊາດຕໍ່ໆໄປກໍດີ ທຸກທ່ານທຸກຄົນດ້ວຍເທີ້ນ.